ຫາກເຈົ້າບໍ່ເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນຫາວີ ລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລວນວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສີດສູ້ເລືອດເນື້ອເຊື້ອເຜົ່າ ຟື້ນຟູຜູ້ເອົາບັນເທົາທຸກກັນ. ສະບາຍດີພີ່ນ້ອງ ຊ່ອງຂ່າວລາວໂອເວີຊີທີວີ ໃນລາຍການສຽງຈາກປະຊາຊົນຄົນຕໍ່ສູ້ ມອບໜ້າທີ່ໃຫ້ຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການເປັນປະຈຳທຸກມື້ທຸກມື້ເນາະ ມີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ໄດ້ອອກຄວາມຄິດຄວາມເຫັນ ລະຫວ່າງການຕໍ່ສູ້ ພໍ່ແມ່ພີ່ນ້ອງມີຂ່າວໆເລື່ອງລາວອັນໃດໃໝ່ໆ ຫຼືວ່າຢູ່ໃກ້ຢູ່ໄກຢູ່ໃສກໍຕາມ ເລື່ອງຂ່າວ ຂໍແຕ່ໃຫ້ເປັນຄວາມຈິງເນາະ ລາຍການຂອງເຮົາກະເປັນຂ່າວຄວາມຈິງ ເປັນປະຈຳທຸກມື້ທຸກມື້. ມື້ນີ້ກະວັນພຸດ ເດືອນ 9 ເນາະ ວັນທີ 3 2014 ມີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມທຸກມື້ທຸກມື້ໃນລາຍການສຽງຈາກປະຊາຊົນຄົນຕໍ່ສູ້. ພໍ່ແມ່ພີ່ນ້ອງຢູ່ໃກ້ຢູ່ໄກຢູ່ໃສກະຢ່າເດີ ຫາກວ່າໄດ້ເບິ່ງໄດ້ຊົມລາຍການຂອງຂ້າພະເຈົ້າ ກະໃຫ້ຮ່ວມຈິດຮ່ວມໃຈ ຮ່ວມໄມ້ຮ່ວມມືກັນໃນການຕໍ່ສູ້. ພໍ່ແມ່ພີ່ນ້ອງມີເລື່ອງລາວຂ່າວໆອັນໃດຕ່າງໆ ກະເອົາມາເວົ້າສູ່ກັນຟັງ. ຢ່າສູ່ໄປອຳໄວ້ ອຳໄວ້ກະ ມັນກະຢູ່ໃນໃຈຂອງເຮົາ ຫຼືວ່າເລື່ອງອັນໃດກະຢ່າ ໃຫ້ມາເປີດເຜີຍສູ່ກັນຟັງ. ລະຫວ່າງໃນການຕໍ່ສູ້ ເຮົາຊອກຫາພໍ່ແມ່ພີ່ນ້ອງຄົນລາວເຮົາເຂົ້າມາຮ່ວມໄມ້ຮ່ວມມື ປຸກລະດົມກັນເຂົ້າ. ຢ່າສູ່ໄປເອົາຕັ້ງແຕ່ໃຈເບົາເອົາງ່າຍ ມັນບໍ່ໄດ້. ປະເທດຊາດບ້ານເມືອງມັນບໍ່ແມ່ນຂອງຜູ້ໜຶ່ງຜູ້ດຽວ ມັນຂອງຄົນລາວເບິດທຸກຄົນ ຜູ້ຢູ່ນອກກະຕາມ ຜູ້ຢູ່ໃນກະຊ່າງ ຈັ່ງໃດກະໃຫ້ພະຍາຍາມຕັ້ງຈິດຕັ້ງໃຈ ເນື່ອງຈາກວ່າມັນກະມີພວກໜຶ່ງສຳລັບທີ່ຈະມາຄົດໂກງເອົາປະເທດຊາດ ຄືແມ່ນໃຜພວກນັ້ນ ກະຄືພວກພັກລັດ ສປປ ລາວນີ້ແຫຼະ. ນາມວ່າພວກພັກລັດນີ້ ມັນບໍ່ແມ່ນຊີວິດຈິດໃຈຂອງຄົນລາວແລ້ວ ພວກນີ້ ມັນຖືກຫວຽດກົງນີ້ອົບຮົມບົ່ມສະໝອງ ໃຫ້ເປັນສະໝຸນຮັບໃຊ້ຂອງມັນເນາະ ພີ່ນ້ອງກະຊິເຂົ້າໃຈ. ແລ້ວມັນກະເອົາລັດ ໄປນຳເອົາລັດທິຈາກມາກເລນິນມາໃຊ້ ລັດທິຄືລັດທິຄອມມິວນິດຈາກມາກເລນິນມາໃຊ້ຢູ່ໃນປະເທດເຮົາ ປົກຄອງກັນ. ແລ້ວກະມັນກະບໍ່ຜິດຫຍັງດອກ ຄືໂຈນ ລັດທິນີ້ບໍ່ມີຕົນມີໂຕ ບໍ່ມີຮູບ ບໍ່ມີເງົາ ບໍ່ມີຜູ້ນ້ອຍຜູ້ໃຫຍ່ ບໍ່ມີໃຜເໜືອໃຜ. ເພິ່ນເອີ້ນວ່າລັດທິຄອມມິວນິດ ຢາກຂ້າໃຜກະຂ້າ ຢາກໄດ້ລູກໃຜເມຍໃຜກະບັງຄັບບັງຄຸມເອົາ ມັນເປັນຈັ່ງຊັ້ນ. ຄືລັດທິນີ້ນີ້ ມັນແບ່ງອອກຈາກລັດທິໂຈນ ເປັນໂຈນ ພວກໂຈນກະບົດ ໂຈນປຸ້ນຊາດ ຫຼືໂຈນມະຫາໂຈນ ມັນແບ່ງອອກໂຕນີ້ ເນື່ອງຈາກວ່າມັນຄວາມຄິດ ມັນກະເປັນຄວາມຄິດໂຈນ ມັນກະມີຫົວໜ້າຜູ້ດຽວ ພວກນີ້ບໍ່ມີຫຼາຍຄົນ ຄືຕ້ອງຟັງຄຳສັ່ງຜູ້ດຽວ ສັ່ງຈັ່ງໃດກະຕ້ອງເຮັດຈັ່ງຊັ້ນ ບໍ່ເຮັດບໍ່ໄດ້ຕາຍ. ອັນນີ້ເຂົາຖືວ່າຄຳສັ່ງຂອງໂຈນ ຂອງໂຈນຂອງມານ ຊິໄປຢູ່ໃນໝ່ອງໃດກະຢ່າ ສຳລັບພວກນີ້ຊິເຂົ້າປະເທດໃດກໍຕາມ ຕ້ອງໃຊ້ຄວາມຄິດຂອງມັນໂຈນຜູ້ດຽວສ້າງ. ອັນນີ້ເຂົາຮ້ອງລັດທິໂຈນ. ຄອມມິວນິດນີ້ມັນເອົາອອກຈາກລັດທິໂຈນ ປ່ຽນຄຳເວົ້າຄຳດຽວ ຄືວ່າຄອມມິວນິດ ມັນກໍລວມກັນເຂົ້າມາເປັນກຸ່ມໜຶ່ງ ກຸ່ມບໍ່ໃຫຍ່ພວກນີ້ ຫາຂ້າຫາຟັນໝູ່ພວກນີ້ ຫາຂ້າຫາແກງ ຢາກໄດ້ອັນໃດກໍຊີ້ເອົາ ບົ່ງເອົາ ໃຊ້ເອົາ ບໍ່ມີການຊື້ຈ້າງພວກນີ້ນະ ມີຕັ້ງແຕ່ເອົາຟຣີທັງນັ້ນແຫຼະ. ບອກວ່າອັນນີ້ກູຢາກໄດ້ ກູກໍຕ້ອງເອົາ ມັນເປັນຈັ່ງຊັ້ນ. ພໍ່ແມ່ກໍຄືຊິເຂົ້າໃຈເນາະ ມັນເປັນລັດທິຂອງໂຈນ. ຄອມມິວນິດນີ້ມັນເປັນໂຈນ ມັນບໍ່ມີພໍ່ມີແມ່ ບໍ່ມີເຄືອນາຍາດ ໃຜກໍຂ້າໄດ້ ກະທັ່ງໂຕມັນເອງມັນກໍຂ້າມັນໄດ້ ພວກນີ້ນະ. ມັນບໍ່ມີຄວາມຄິດທີ່ກວ້າງໄກ ມັນບໍ່ໄດ້ຄິດວ່າຮັກຜູ້ນັ້ນ ແພງຜູ້ນີ້ ບໍ່ແມ່ນ. ມັນຫຼຽວເບິ່ງຄົນຢູ່ໃນໂລກນີ້ເປັນສັດຕູມັນຜູ້ດຽວເບິດ. ມັນເວົ້ານຳເຮົານີ້ ມັນເວົ້າປາກມັນເວົ້າຢ່າງໜຶ່ງ ແຕ່ໃຈມັນເປັນໂຈນຢ່າງໜຶ່ງ. ຄືຕ້ອງມັນເບິ່ງຄົນຢູ່ໃນໂລກນີ້ເປັນສັດຕູມັນເບິດ. ຖ້າຊິເວົ້າຢ່າງໜຶ່ງກໍຄືເສືອ ສິງ ກະທິງ ແລດ ໄປຈັ່ງຊັ້ນນະ. ເສືອນີ້ມັນເບິ່ງຫຍັງລະ? ເບິ່ງງົວ ເບິ່ງຄວາຍ ເບິ່ງສັດໂຕອື່ນນະ ເປັນສັດຕູຂອງມັນເບິດ. ເປັນຫຍັງຈັ່ງວ່າເປັນສັດຕູ? ຫ້ວຍ ກິນແລ້ວເວີຍ. ໝໍນີ້ນະ ບໍ່ເບິ່ງໝູ່ເປັນເພື່ອນເດ້ ບໍ່ເບິ່ງໝູ່ເປັນມິດ. ລັດທິນີ້ນະ ເບິ່ງໝູ່ເປັນອາຫານ. ໃຫ້ເຂົ້າໃຈດີໆ ພີ່ນ້ອງເຮົາ ມັນບໍ່ນອກເໜືອຫຍັງດອກກັບໂຕເສືອໂຕສິງນະ. ມັນເບິ່ງເຈົ້ານີ້ ມັນທຽມເຈົ້າໄປນີ້ ມັນບໍ່ແມ່ນ ມື້ໜຶ່ງມັນກໍຫັກຄໍກິນ ກິນເນື້ອ ຊິກິນເນື້ອກິນຊີ້ນເຈົ້າ. ມັນເປັນຈັ່ງຊັ້ນພວກນີ້ນະ. ເພາະສະນັ້ນຈັ່ງວ່າຂ້າພະເຈົ້າວ່າ ລັດທິນີ້ເປັນລັດທິອຸບາດຢູ່ໃນໂລກນີ້. ເບິ່ງຄົນຢູ່ໃນໂລກນີ້ເປັນອາຫານຂອງມັນເບິດ. ມັນບໍ່ໄດ້ເບິ່ງຄົນຢູ່ໃນໂລກນີ້ເປັນມິດເປັນເພື່ອນທີ່ດີ ຊິກໍ່ສ້າງ ສ້າງແປງໃນໂລກນີ້ໃຫ້ຈະເລີນຮຸ່ງເຮືອງ ບໍ່ແມ່ນ. ພວກນີ້ບໍ່ແມ່ນແນວນັ້ນ. ພີ່ນ້ອງຢ່າໄປເຂົ້າໃຈຜິດ. ຄືກະຫຼາຍໆທ່ານໄປ ກັບໄປຢ້ຽມຢາມປະເທດລາວເນາະ ກັບໄປກໍວ່າ ໂອ້ ເຂົາດີແລ້ວ ໄປວ່າໃຫ້ເຂົາຫຍັງ. ນີ້ແຫຼະ ອັນຄຳເວົ້າກັບວ່າດີນີ້ແຫຼະ ຄືຂ້າພະເຈົ້າເວົ້າຜ່ານໄປນີ້. ເສືອໂຕນີ້ ວ່າຊັ້ນເຖາະໄປ ສົມມຸດ ມັນເບິ່ງສັດໂຕອື່ນນັ້ນນະ ເປັນອາຫານຂອງມັນເບິດ. ດຽວກູກໍເອົາມຶງມາເປັນອາຫານດອກ ດຽວກູກໍເອົາມຶງເປັນອາຫານດອກ. ມື້ໜຶ່ງກູຫິວ ກູເອົາມຶງເປັນອາຫານ ຢູ່ຈັ່ງຊັ້ນນະ ບໍ່ເບິ່ງໝູ່ເປັນເພື່ອນເປັນມິດທີ່ດີ ແລ້ວບໍ່ແມ່ນແນວນັ້ນ. ມັນເປັນຈັ່ງຊັ້ນ. ພວກເພິ່ນ ບັນດາທ່ານທັງຫຼາຍທີ່ກັບໄປປະເທດລາວນີ້ ຄິດວ່າເສືອໂຕນັ້ນນີ້ເປັນມິດໂຕທີ່ດີ ເປັນຈັ່ງຊັ້ນ. ພວກນີ້ນະ ບໍ່ໄດ້ຄິດວ່າເສືອໂຕນັ້ນຊິເປັນມິດທີ່ດີ ບໍ່ແມ່ນ ພວກທີ່ໄປນີ້. ແຕ່ວ່າເສືອໂຕນັ້ນເຫັນໝູ່ທາງນີ້ໄປກໍເປັນອາຫານກູເບິດທັງນັ້ນແຫຼະ. ແນ່ ໝໍນັ້ນຄິດໄປຈັ່ງຊັ້ນ ບໍ່ໄດ້ຄິດວ່າຊິເປັນມິດ ຊິຢູ່ໃສກະຊ່າງ. ເຮົາຄົນເກີດຢູ່ໃນປະເທດລາວ ຄົນລາວແທ້ໆ ເຂົາຍັງວ່າເຮົາບໍ່ແມ່ນຄົນລາວ. ມັນໄປຖືເອົາຫວຽດກົງພຸ້ນເປັນຄົນລາວນະ ຊິວ່າສ່ຳໃດ? ຟັງຄັກໆນະພີ່ນ້ອງ ຫວຽດກົງນີ້ມັນເອີ້ນວ່າຈັ່ງໃດ? ລາວແດງນີ້ ມັນເອີ້ນຫວຽດກົງວ່າອ້າຍນ້ອງຫວຽດ. ບັດຄົນໄປແຕ່ຕ່າງປະເທດໄປນີ້ ຄົນລາວຢູ່ຕ່າງປະເທດກັບຄືນເມືອ ມັນວ່າມັນບໍ່ແມ່ນຄົນລາວ ອັນນີ້ນະ ລາວຕ່າງປະເທດ ມັນວ່າ. ບໍ່ໄດ້ເອີ້ນວ່າອ້າຍນ້ອງນີ້. ນີ້ເຮົາ ຂະໜາດເຮົາເປັນເລືອດເນື້ອເຊື້ອໄຂ ເກີດຢູ່ຫັ້ນໃຫຍ່ຢູ່ຫັ້ນແທ້ໆ ເຮົາເປັນຄົນລາວຕ່າງປະເທດນະ. ເຂົາວ່າເຮົານີ້ຄົນອາເມລິກັນລາວເນຍ ຊິວ່າຈັ່ງໃດຊັ້ນ? ໄປເອີ້ນໃຜບາດນີ້ເປັນພີ່ນ້ອງບາດນີ້ ເປັນເລືອດເນື້ອເຊື້ອໄຂ ອ້າຍນ້ອງຫວຽດ ເບິດເລີຍ. ຄິດເບິ່ງຄັກໆເບິ່ງເດີພີ່ນ້ອງ. ເອົາມືນອນ ເອົາມືກ່າຍໜ້າຜາກ ຄິດເບິ່ງວ່າ ໂອ້ຍ ແສງອະລຸນນີ້ ມັນເວົ້ານີ້ ມັນເວົ້າຖືກບໍ່ ຫຼືມັນເວົ້າຜິດ? ໃຫ້ເອົາຄວາມເວົ້າ ຄວາມແສງອະລຸນເວົ້ານີ້ໄປຄິດພິຈາລະນາເບິ່ງເດີພີ່ນ້ອງເດີ. ຄິດເບິ່ງຄັກໆ ກ່ອນຊິຕັດສິນໃຈ ຊິມາວ່າໃຫ້ແສງອະລຸນບໍ່ຖືກຕ້ອງ ຄິດເບິ່ງຄັກໆສາກ່ອນ. ຄິດເບິ່ງຄັກໆແລ້ວໂທເຂົ້າມາ ລາຍການຂອງເຮົາ ເຮົາກໍຊິໄດ້ອະທິບາຍໃຫ້ພີ່ນ້ອງຟັງຕື່ມ ຫຼືຫາກວ່າຍັງຫຼົງໄຫຼໄປທາງໃດຢູ່ ສັບສົນວົນວຽນໄປຢູ່ ຄືທ່ານຄຳພຸກເວົ້າຫັ້ນແຫຼະ. ອັນນີ້ບໍ່ແມ່ນປຽບພວກທ່ານໃສ່ຕົວໝາເດີນີ້ເດີ. ເພິ່ນວ່າໝານີ້ມັນຊິນອນນີ້ ມັນຕ້ອງຍ່າງຮອບກອງໄຟນີ້ສາມຮອບສາກ່ອນ ມັນຈັ່ງລົ້ມນອນລົງວ່າຊັ້ນ. ມັນເປັນຫຍັງຊັ້ນ? ມັນເປັນຫຍັງຄັນມັນນອນລົງໂລດຫັ້ນ? ຟ້າຊິຜ່າມັນຕາຍວ່າຊັ້ນ. ອັນນີ້ເຮົາກໍບໍ່ຮູ້ຈັກຄວາມເປັນມາຂອງໝາເນາະ ອັນນີ້ເນາະ. ແຕ່ວ່າຄວາມຄິດຂອງພວກທ່ານນັ້ນ ມັນກໍອາດຊິສັບສົນວົນວຽນຄືກັນ ອັນນັ້ນກໍໄດ້ ກໍຄິດບໍ່ອອກ ຊອກບໍ່ເຂົ້າ ຢູ່ຈັ່ງຊັ້ນນະ ກ້ຽວໄປວຽນມາຢູ່ຫັ້ນນະ. ມື້ໜຶ່ງກໍໄປໃຫ້ເອົາພວກລາວແດງ ພັກລັດນີ້ກໍໄປພຸ້ນ ກໍໄປໃຫ້ເຂົາເອົາຢາລ້າງທ້ອງໃຫ້ກິນ. ນັ້ນລະ ເຂົາເບິ່ງພວກທ່ານນີ້ບໍ່ໄດ້ເບິ່ງນອກເໜືອຈາກ ເຂົາຊິເບິ່ງເຈົ້າເປັນມິດທີ່ດີ ບໍ່ແມ່ນ. ຫຼັງຈາກເຂົາອ່ອຍເຂົາລໍ້ເອົາໄປ ເອົາຊັບສິນສົມບັດຂອງພວກທ່ານເບິດແລ້ວ ເຂົາກໍເອົາຢາລ້າງທ້ອງໃຫ້ທ່ານກິນ ກັບຄືນມາບໍ່ພໍສອງສາມມື້ກໍເລະແຮກ ເປັນຈັ່ງຊັ້ນ. ໃຫ້ຄິດເຂົ້າໃຈໄວ້. ບັນດາທ່ານທີ່ຊິມີພໍ່ແມ່ນ້ອງອ້າຍເປັນອາຍາເຈົ້ານາຍຢູ່ໃນປະເທດລາວຊຸມື້ນີ້ກໍຄືກັນ ຄືພະຍາຍາມມາຕ້ອນມາລັດຄຳເວົ້າຂອງພວກຂ້າພະເຈົ້າທີ່ອອກລາຍການເປັນປະຈຳທຸກມື້ທຸກມື້ນີ້ ຄືຕ້ອງມາສານລາຍຂັດ ເນື່ອງຈາກວ່າພີ່ນ້ອງເພິ່ນເປັນເຈົ້າເປັນນາຍຢູ່ພຸ້ນ ບໍ່ຢາກໃຫ້ທາງລາຍການຂອງພວກເຮົານີ້ ການຕໍ່ສູ້ຂອງເຮົານີ້ ບໍ່ໃຫ້ສາບໃຫ້ແຊ່ງ ບໍ່ໃຫ້ປ້ອຍໃຫ້ເວນ ຢ້ານພີ່ຢ້ານນ້ອງເຂົາຕາຍ. ຕາຍມັນຕາຍ ມັນກິນບ້ານກິນເມືອງນະ ມັນຊິເປັນຫຍັງໃຫ້ມັນຕາຍນະ? ຕາມຂ້າພະເຈົ້າຄິດນະ ນ້ອງອ້າຍຂອງຂ້າພະເຈົ້າຄືກັນ ມັນກິນບ້ານກິນເມືອງ ມັນກໍ່ສໍ້ໂກງ ມັນຕາຍຄືກັນ. ຂ້າພະເຈົ້າບໍ່ໄດ້ສົນໃຈນະ ມັນເປັນຈັ່ງຊັ້ນ. ບໍ່ໄດ້ຄິດວ່າມັນຊິວິເສດມາຈາກໂລກໃດ ຄັນມັນບໍ່ຟັງເຮົາເວົ້າ. ຄັນມັນຫາກວ່າຊີວິດຈິດໃຈຂອງມັນຍັງເປັນຄົນ 100% ຢູ່ ຄັນມັນບໍ່ສໍ້ບໍ່ໂກງ ມັນກໍບໍ່ຕາຍ ບໍ່ເປັນຫຍັງເນາະ. ແສງອະລຸນວ່າແນວນັ້ນ. ພີ່ນ້ອງແສງອະລຸນນີ້ກໍຍັງເຕັມຢູ່ ຢູ່ປະເທດລາວ ທີ່ບໍ່ໄດ້ໜີໄປຕ່າງປະເທດ. ຄັນທຳມາຫາກິນດ້ວຍຄວາມສັດຊື່ນີ້ ບໍ່ຕາຍ ບໍ່ເປັນຫຍັງ. ຜູ້ໃດມັນໂກງມັນກິນກໍຕາຍ. ແສງອະລຸນບໍ່ວ່າຫຍັງເດ້. ເອົາ ມັນບໍ່ສັດຊື່ເດ້ ມັນກິນພໍ່ແມ່ພີ່ນ້ອງນະ ເຮັດຈັ່ງໃດຊັ້ນນະ? ອັນນີ້ເວົ້າຄວາມຈິງ ອັນນີ້ນະ ເຮົາຕ້ອງໃຫ້ຮູ້ຈັກບາບ ຈັກບຸນ ຈັກຄຸນ ຈັກໂທດ. ເພິ່ນວ່າເຮັດດີມັນຕ້ອງໄດ້ດີ. ບໍ່ມີຢູ່ໃນໂລກນີ້ວ່າເຮັດດີບໍ່ໄດ້ດີ ເນື່ອງຈາກຊິບໍ່ສໍ້ໂກງ ບໍ່ທໍລະຍົດກັນ ໄດ້ດີທັງນັ້ນແຫຼະ. ແສງອະລຸນວ່ານະ ຢ່າໄປເອົາຕຳລາວ່າເຮັດດີໄດ້ດີມີຢູ່ໃສ ເຮັດບໍ່ດີໄດ້ດີມີຖົມໄປ ຢ່າໄປຄິດຕຳລານີ້ນະ. ສ່ຽວສະຫວາດເພິ່ນບໍ່ເວົ້າດອກແນວນັ້ນນະ. ໄຫໃຫຍ່ລົ້ນ ໄຫນ້ອຍຕ່າວບໍ່ເຕັມຈັ່ງຊີ້ ອັນນີ້ມັນຖືກກັບສ່ຽວສະຫວາດເນາະ ພີ່ນ້ອງກໍຊິເຂົ້າໃຈ. ກໍຢ່າຟ້າວໂທເຂົ້າມາເດີພີ່ນ້ອງ ຂໍເວົ້າຈັກໜ່ອຍແດ່ ເນື່ອງຈາກວ່າມັນເປັນຈັ່ງຊັ້ນ. ແສງອະລຸນນີ້ກໍຂໍເວົ້າກ່ອນອອກລາຍການ ພາດລາຍການເປັນປະຈຳທຸກມື້ທຸກມື້ ຂໍເຕືອນພໍ່ແມ່ພີ່ນ້ອງເນາະ. ອັນທີໜຶ່ງ ຫາກວ່າພໍ່ແມ່ພີ່ນ້ອງຢາກເວົ້າຢາກວ່າ ຢາກມາເຕືອນທາງລາຍການບໍ ຫຼືວ່າຢາກເວົ້າແນວໃດສ່ວນຕົວ ໃຫ້ໂທໄປຫຼັງບ້ານເດີ. ຄັນໂທຜ່ານເຂົ້າມາທາງໜ້າບ້ານນີ້ ໜ້າບ້ານນີ້ເປັນ ເຂົາກຳລັງຜິດກັນຢູ່ ເຂົາກຳລັງຖຽງກັນຢູ່ ເຂົາກຳລັງຕໍ່ສູ້ກັນຢູ່. ຄັນຫາກວ່າທ່ານເວົ້າເຂົ້າມາພາດໜ້ອຍໜຶ່ງນີ້ ເພື່ອນສະມາຊິກຊິຫຼຸມ, ແຕ່ບໍ່ຢາກໃຫ້ເປັນຈັ່ງຊັ້ນ. ເພື່ອນສະມາຊິກທັງຫຼາຍ, ຫາກວ່າທ່ານໃດທ່ານໜຶ່ງທີ່ວ່າບໍ່ໄດ້ຟັງລາຍການຂອງເຮົາແຕ່ຕົ້ນມາ, ຫາກວ່າທ່ານໃດຊິເວົ້າຜິດໄປໜ້ອຍໜຶ່ງ ກະຢ່າຟ້າວໄປດ່າເດີພີ່ນ້ອງເດີ, ໃຫ້ບອກກັນທາງທີ່ດີເອົາ ມັນຊິມ່ວນກ່ອນ. ຢ່າສູ່ໄປວ່າສັບສີສີແມ່ກັນເນາະ, ບໍ່ຢາກໃຫ້ວ່າ ມັນບໍ່ມ່ວນປານໃດເນາະ. ຄັນຢາກວ່າຈັ່ງໃດໃຫ້ວ່າໄປທາງຫຼັງບ້ານພຸ້ນ. ຄັນຊິເຕືອນທ່ານຜູ້ເວົ້າຜ່ານໄປວ່າ ໂອ້ ທ່ານນັ້ນນີ້ເວົ້າບໍ່ຄັກລະເດີ ຈັ່ງຊັ້ນຈັ່ງຊີ້ນີ້ ເທື່ອໜ້າ ຄັນຫາກວ່າທ່ານນີ້ຍັງຢູ່ໃນກຸ່ມເພື່ອນສະມາຊິກຂອງເຮົານີ້ ບໍ່ຢາກໃຫ້ເວົ້າເດີ ຈັ່ງຊັ້ນຈັ່ງຊີ້. ກໍໃຫ້ເຕືອນກັນໄປຈັ່ງຊັ້ນເອົາເນາະ. ຢ່າສູ່ອັນນ່າ ໄປຮືດຮືຜືຜາກັນໃສ່ແຮງໂພດ. ຂ້າພະເຈົ້າກະຫ້າມບໍ່ທັນ ເນື່ອງຈາກວ່າເຮົາກະຢູ່ຄົນລະແກ່ ຢູ່ຄົນລະໝ່ອງ, ເຮົາຊິບອກກັນເຕືອນກັນມັນ ເພາະສະນັ້ນມີທາງດຽວຄືເຮົາຕ້ອງເຕືອນກັນຕໍ່ໜ້າ ກ່ອນຊິເປີດລາຍການເນາະ ໃຫ້ເຂົ້າໃຈກັນໄປຈັ່ງຊັ້ນ. ຄັນຊິລົມສ່ວນໂຕ ຫຼືຊິເວົ້າຈັ່ງໃດຫັ້ນ ຊິວ່າ ຊິດ່າ ຊິດັງ ເຮັດບໍ່ດີບໍ ຕິຊົມບໍ ເພື່ອກໍ່ສ້າງບໍ ຫຼືເພື່ອທຳລາຍ ມີຫຍັງກະຢ່າ ໃຫ້ເວົ້າໄປທາງຫຼັງບ້ານເຮົາ ມັນຊິໄດ້ເວົ້າໄດ້ລົມກັນຢ່າງເຕັມອີ່ມເນາະ. ອັນນີ້ແສງອະລຸນນີ້ຂໍບອກພໍ່ແມ່ພີ່ນ້ອງໄວ້ຈັ່ງຊັ້ນ ເພື່ອບໍ່ຢາກໃຫ້ເສຍບັນຍາກາດ ເພາະຄັນເວົ້າເຂົ້າມານີ້ ເຮົາຊິໄດ້ເອົາຂຶ້ນຢູທູບໄວ້ໃຫ້ພີ່ນ້ອງໄດ້ເບິ່ງວ່າ ເອ ມື້ນັ້ນກູເວົ້າຫຍັງນໍ ມັນເປັນຈັ່ງໃດ? ດຶງລົງມາ ດຶງຢູທູບລົງມາ ມາເປີດມາຟັງກັນ. ສຽງຂອງທ່ານກໍຢູ່ໃນນັ້ນນະ ສຽງຂອງທ່ານເຮົາກໍເກັບໄວ້ຢູ່ນຳຢູທູບນັ້ນເດີພີ່ນ້ອງເດີ. ຄັນທ່ານດ່າ ເວົ້າອອກຄວາມບໍ່ດີກໍຊິຢູ່ຫັ້ນນະ 100 ປີ 1000 ປີກໍຊິຢູ່ຫັ້ນນະເນາະ. ອັນນີ້ແສງອະລຸນນີ້ຂໍເວົ້າກ່າວເລົ່າໃຫ້ພີ່ນ້ອງໄດ້ເຂົ້າໃຈທົ່ວເຖິງກັນເນາະ ທຸກຫົນທຸກແຫ່ງ. ບໍ່ຢາກໃຫ້ໃຊ້ອາລົມຢູ່ໃນຕອນໜ້າເວທີ. ຄັນຊິວ່າຈັ່ງໃດສ່ວນຕົວກໍໃຫ້ໂທເຂົ້າໄປຫຼັງບ້ານດີກວ່າ. ແສງອະລຸນບໍ່ຢາກເວົ້າຄືແບບເມືອງໄທເພິ່ນພາເວົ້າເນາະວ່າ ໜ້າໄມຫຼັງໄມ ເຮົາບໍ່ເວົ້າ ເຮົາເວົ້າໜ້າບ້ານຫຼັງບ້ານເອົາດີກວ່າ. ແສງອະລຸນພາໝູ່ເວົ້າຈັ່ງຊີ້ເນາະ ພີ່ນ້ອງກໍຊິເຂົ້າໃຈ. ອັນນີ້ກໍຄືໜ້າບ້ານ ແສງອະລຸນວ່າ ອັນໄປທາງຫຼັງບ້ານກໍຄືກໍຕ້ອງໄປເວົ້າຫຼັງບ້ານ ພໍ່ແມ່ກໍຊິເຂົ້າໃຈເນາະ ເວົ້າພາສາລາວ ເວົ້າໜ້າບ້ານຫຼັງບ້ານກໍມ່ວນຕົວະນະ. ຮັບແຂກໜ້າບ້ານນະ ຫຼືວ່າຕິຊົມຫຼັງບ້ານ ກໍວ່າກັນໄປໃຫ້ມັນຖືກ ເປັນກະບວນການທີ່ໃຫ້ມັນເວົ້າກັນມ່ວນໆ ພາສາລາວ. ອັນນີ້ເຮົາເອົາພາສາລາວມາເວົ້າກັນນີ້ ບໍ່ໄດ້ເວົ້າພາສາຝຣັ່ງອັງກິດ ບໍ່ໄດ້ເວົ້າພາສາໄທ ບໍ່ໄດ້ເວົ້າພາສາຕ່າງຊາດ ວ່າຊັ້ນເຖາະ ເວົ້າຄົນລາວ ເວົ້າກັນແບບຄົນລາວ. ລາງຄວາມເວົ້າກະສັບພາສາຕ່າງຊາດ ຄືພາສາອັງກິດ ເຮົາຢູ່ເປັນປະຈຳ ເຮົາຢູ່ບ້ານເພິ່ນ. ຫາກວ່າທ່ານໃດເວົ້າຖະໜັດພາສາເພິ່ນກະເວົ້າສັບກັນໄປ ປົນເປເຮໂລກັນໄປກັບພາສາລາວກະໄດ້ ບໍ່ເປັນຫຍັງ. ຄືເຮົາຢູ່ນີ້ເດ້ ເຮັດຈັ່ງໃດຊະ? ບາງທ່ານກະເວົ້າ ໂອ້ ຖະໜັດ ເຊັ່ນຕົວຢ່າງຄື ໂອເຄ ເວົ້າຫຍັງ ໂອເຄບໍ່? ຄັນພາສາລາວເຮົາວ່າ ຕົກລົງບໍ່? ໄດ້ແລ້ວບໍ່? ນີ້ລະ ມັນກະມາຢູ່ບ້ານເພິ່ນ ເຮົາກະຫ້າມກັນບໍ່ໄດ້ເນາະ. ເຮົາບໍ່ໄດ້ເວົ້າພາສາເກັກພາສາແກວເດ້ ເຮົາຄົນລາວກະເວົ້າລາວເນາະ. ເອົາ ເວົ້າກັບພີ່ນ້ອງດົນເຕີບແລ້ວ ພີ່ນ້ອງຄືຊິໂມໂຫຢູ່ດອກ ຢ່າພາໂມໂຫເດີພີ່ນ້ອງເດີ. ເຮົາກໍເປັນໝູ່ກັນ ເຮັດຈັ່ງໃດຊັ້ນ? ເຮົາກໍເວົ້າກໍວ່າ ດ່າແດ່ຫັ້ນແຫຼະ ເຮັດຈັ່ງໃດ? ມັນໃຈຮ້າຍກໍດ່າແດ່ ບໍ່ເປັນຫຍັງດອກເນາະ ພີ່ນ້ອງກໍຊິເຂົ້າໃຈກັນດີ. ອ້າວ ຄົນຜິດກັນບໍ່ໃຫ້ດ່າກັນມັນບໍ່ໄດ້ເດ້ ຄົນຜິດກັນກໍດ່າກັນເທົ່ານັ້ນແຫຼະ ຊິວ່າຈັ່ງໃດຊັ້ນ? ຊິວ່າມຶງຢ່າດ່າກູເດີ ມັນກໍວ່າບໍ່ໄດ້ເດ້ ຄົນຜິດກຳລັງຜິດກັນຢູ່ ຮະ. ມີຫຍັງກໍເວົ້າກັນໂລດ ບໍ່ເປັນຫຍັງ ລາຍການຂອງເຮົາ ແຕ່ຂໍຢ່າງດຽວ ວ່າທ່ານໃດເວົ້າຜິດໄປກະບອກກັນ ຄືຂ້າພະເຈົ້າເວົ້າໄປນີ້ແຫຼະ ທ່ານນັ້ນເວົ້າໄປຈັ່ງຊັ້ນຈັ່ງຊັ້ນ ບໍ່ຢາກໃຫ້ເວົ້າເດີ ວ່າຊັ້ນ ກະຊິເປັນຫຍັງເນາະ ເຮົາເວົ້າກັນໄດ້. ຊິໃຫ້ມັນຖືກໃຈເຮົາເບິດທຸກຄົນ ມັນກະຍາກຢູ່ເນາະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເຕືອນໆກັນໄປຊື່ໆກໍໄດ້ດອກເນາະ ບໍ່ເປັນຫຍັງນະ. ສາທຸ ສາທຸ ສາທຸ. ສາທຸ ສາທຸ ສາທຸ. ບາບບຸນມີຈິງໃນໂລກນີ້ ຂ້ານ້ອຍຂໍໄຫວ້ວອນສິ່ງສັກສິດຢູ່ໃນສາກົນໂລກນີ້ ຈົ່ງມາເປັນສັກຂີພະຍານໃຫ້ພວກຂ້ານ້ອຍ ກຳລັງມີການຕໍ່ສູ້ໃນປະເທດລາວ. ເພາະຫຍັງ? ເພາະວ່າພັກລັດ ສປປ ລາວນີ້ ກຳລັງກະບົດຄົດລ້ຽວ ຂາຍຊາດຂາຍແຜ່ນດິນ ໂກງກິນພູຜາປ່າໄມ້ ເຂດນ້ຳແດນດິນແຕ່ເໜືອຕະຫຼອດໃຕ້ ຢາກໄດ້ບ່ອນໃດກະຍາດເອົາຊິງເອົາຂອງພໍ່ແມ່ພີ່ນ້ອງປະຊາຊົນ. ຂໍຈົ່ງໃຫ້ພວກຂ້ານ້ອຍຂໍສິ່ງສັກສິດໃນສາກົນໂລກນີ້ ຈົ່ງມາເປັນສັກຂີພະຍານໃຫ້ພວກຂ້ານ້ອຍ ໃນການຕໍ່ສູ້ໃຫ້ເອົາຊະນະໃຫ້ມັນໄດ້ ໄລ່ພວກກະບົດຄົດລ້ຽວນີ້ອອກຈາກປະເທດລາວ. ພວກພັກລັດນີ້ແຫຼະ ເອົາລັດທິຄອມມິວນິດມາຈາກມາກເລນິນນີ້ມາໃຊ້ ມາໂກງກິນຂ້າພໍ່ແມ່ພີ່ນ້ອງ. ອັນນີ້ຄືໂຈນປຸ້ນຊາດ. ພວກຂ້ານ້ອຍກໍມີການເກີດການຕໍ່ສູ້ກັນຂຶ້ນ. ພວກຂ້ານ້ອຍໄດ້ໜີຈາກປະເທດມານີ້ໄດ້ 30-40 ປີແລ້ວ. ເນື່ອງຈາກວ່າພວກນີ້ນີ້ເປັນພວກໂຫດຫ້ຽມ ຫຼືວ່າໂຫດຮ້າຍທາລຸນ ລັດທິຄອມມິວນິດເຂົ້າມາໃຊ້ຢູ່ໃນປະເທດ ຂ້າພໍ່ຕີແມ່ ຂ້າເບິດ ຜູ້ໃດກະຢ່າ ພໍ່ແມ່ມັນກະຂ້າ. ມັນບໍ່ໄວ້ໃຜພວກນີ້ ຄັນເຮັດບໍ່ຖືກໃຈມັນ. ຂໍຈົ່ງໃຫ້ຟ້າດິນອັນນີ້ລົງໂທດມັນ ເອົາຊີວິດມັນ ຢ່າໃຫ້ມັນໄດ້ມີຊີວິດຢູ່ໃນໂລກແຜ່ນດິນອັນນີ້. ແລະ ຂ້ານ້ອຍຂໍສາບແຊ່ງຕໍ່ໜ້າອົງພະແກ້ວມໍລະກົດ ຫຼືວ່າພະບາງ ທີ່ເພິ່ນມີສິດ ມີລິດ ມີເດດ ຄຸ້ມຄອງປະເທດຊາດລາວອັນນັ້ນ ກະຈົ່ງໄປປາບປາມມັນ ລົງໂທດລົງທັນມັນ. ຫາກວ່າເພິ່ນຍັງມີສິດ ມີລິດອຳນາດຢູ່ ອົງພະແກ້ວກະຂໍຈົ່ງໃຫ້ໄປລົງໂທດລົງທັນມັນ. ຄັນມັນໄປທາງນ້ຳກະໃຫ້ມັນ ພະຍານາກບາດານ ລາກມັນລົງໃນບາດານ ນາຄະລາດ ອົງຍາພໍ່ພະຍານາຄະລາດເນາະ ລາກລົງບາດານ ຢ່າໃຫ້ມັນມີຊີວິດຢູ່. ເພາະຄັນມັນຢູ່ຫັ້ນ ມັນກະຂ້າພໍ່ຕີແມ່ ຫຼືວ່າຍຶດດິນດອນຕອນຫຍ້າ ມັນເອົາໄປຂາຍໄປເປັນສົມບັດຂອງມັນ ຫຼືວ່າມັນຂຶ້ນໄປເທິງອາກາດ ກໍໃຫ້ອົງພະຍາຄຸດຢັນຫົວຍົນມັນລົງ ໃຫ້ມັນຕົກຕາຍ. ມັນໄປທາງລົດ ກໍໃຫ້ປິດຫູບັງຕາ ຕົບຫູຕີຕາມັນ ຢ່າໃຫ້ມັນໄປໃສໄດ້ ໃຫ້ມັນ ລົດມັນຕຳ ທະລຸຜຸພັງໄປ ແຍກທາງ ໃຫ້ມັນເປັນຫຼາຍເສັ້ນທາງ ໃຫ້ມັນຕົກຕາຍ ຕົກຖະໜົນຫົນທາງຕາຍ ຢ່າໃຫ້ມັນເຫຼືອ. ມັນຢູ່ໃນຄອບຄົວມັນ ກໍໃຫ້ມັນຢ່າໄວ້ໃຈກັນ ໃຫ້ມັນຂ້າກັນແກງກັນກິນ. ພວກພັກລັດອັນນີ້ນະ ໃນ 11 ໂຕຄົນມັນນີ້ເດີ ຂ້ານ້ອຍເອີ້ນມັນບັກ 11 ໂຕໝູ ພວກນີ້ນະ ໃຫ້ມັນ ເອົາມັນດັບສູນ ຢ່າໃຫ້ມັນຍັງມີຊີວິດຢູ່. ທັງພ້ອມທັງເຈົ້າແມ່ສີ່ເມືອງ ຜູ້ມີສິດລິດອຳນາດ ພ້ອມດ້ວຍເຈົ້າມະເຫສັກຫຼັກເມືອງ ເຈົ້າຕົງປາກກະດິງກໍດີ ຫຼືເຈົ້າພູຜາປ່າໄມ້ ອັນນັ້ນມັນທຳລາຍປ່າໄມ້ ຈົ່ງໄປລົງໂທດລົງທັນມັນ ພວກກະບົດຄົດລ້ຽວພັກລັດ ສປປ ລາວນີ້ ໃຫ້ມັນຕາຍດັບໂຄດດັບແມວມັນໄປ ຢ່າໃຫ້ມັນໄດ້ມີຊີວິດຢືນຢູ່ໃນໂລກນີ້ອີກຕໍ່ໄປ. ຈັ່ງໃດກໍຂໍຮຽກຮ້ອງໃຫ້ສິດລິດອຳນາດ ພ້ອມດ້ວຍບັນພະບຸລຸດທຸກໆອົງ ຫາກວ່າຍັງມີລິດອຳນາດຢູ່ນັ້ນ ມີວິນຍານອັນສັກສິດອັນນັ້ນ ຈົ່ງໄປລົງໂທດພວກນີ້ ໄປຫັກຄໍຫັກຄາງມັນ ມັນນອນຫຼັບໄປ ໃຫ້ມັນເຫຼືອມັນໄຫຼ ໃຫ້ມັນຕາຍໄປ ທຸກໆວິທີການໃຫ້ມັນຕາຍຈິບຫາຍວາຍວອດ ໄປນຳແສງທູບແສງທຽນ ຄວັນທຽນ ຫຼືວ່າໄປນຳແສງທຽນອັນນີ້ ໄປນຳຄວັນທູບອັນນີ້ ເຂົ້າໄປສູ່ຮ່າງມັນ ໄປອູດໄປເອົ້າ ຢ່າໃຫ້ມັນໄດ້ຢູ່ສະໜຸກສຸກສະບາຍ ເອົາໃຫ້ມັນດີ້ນລົນຮົນຕະການ ໃຫ້ມັນຂ້າກັນຟັນກັນແກງກັນກິນ ມັນຕາຍເດີ. ສາທຸ ສາທຸ ສາທຸ. ພີ່ນ້ອງເຮົາ ເອົາມາສາບແຊ່ງມັນນຳກັນເຮົາ ຢ່າໃຫ້ມັນມີຄວາມສຸກ. ມັນໄປທາງໃດກໍໃຫ້ມັນຕາຍລົງນ້ຳລົງໃນໄປທີ່ໃດກໍໄດ້. ອາໂລ ສະບາຍດີ. ສະບາຍດີ ພໍ່ຢູ່ດີມີແຮງເດີ ອີ່ພໍ່ເດີ. ເຈົ້າ ຂ້ານ້ອຍກໍຂໍໄຫວ້ພະຕາມເຄີຍໜ້ອຍພໍ່ເນາະ. ເຈົ້າ. ສາທຸ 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 ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ສັກເຂ ກາເມ ຈະ ຮູເປ ສິຂະຣັດເທ ຈັນຕະລິກເຂ ວິມາເນ ທີເປ ລັດເທ ຈະ ຄາເມ ຕະໂຣ ວະນະຄະຫາເນ ເຄຫະວັດຖຸ ເຂດເຕ ພູມມາ ກິຍັນຕຸ ເທວາ ສະລະທາລະວິສະເມ ຍັກຂະຄັນທະພະນາຄາ ຕິດທັນຕາ ສັນທິເກຍັງ ມຸນີວະລະຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວະນະກະໂລ ອະຍັມພະທັນຕາ ທຳມະສະວະນະກະໂລ ອະຍັມພະທັນຕາ ທຳມະສະວະນະກະໂລ ອະຍັມພະທັນຕາ. ສາທຸ. ດ້ວຍເດຊະກຸສົນຜົນລະບຸນທີ່ຜູ້ຂ້ານ້ອຍໄດ້ສ້າງນຳກະທຳບຸນມາ ໄຫວ້ພະຮັກສາສິນ ຂ້ານ້ອຍຂໍຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ແດ່ອົງພະໂຄດົມພະສຳມາສຳພຸດທະເຈົ້າ, ອົງພະແກ້ວມໍລະກົດ, ອົງພະບາງ, ອົງພະເຈົ້າອົງຕື້ ແລະ ສິ່ງສັກສິດ ບັນພະບຸລຸດ ຂໍໃຫ້ສິ່ງສັກສິດນັ້ນຈົ່ງອະນຸໂມທະນາຊ່ອຍຂ້ານ້ອຍໄດ້ທ່ອນ ພຸດທະທານັງ ທຳມະທານັງ ທິນາຕິ ພຸດໂທ ສະວັນ ທຳໂມ ນິບພານ ສັງໂຄ ຂໍໃຫ້ຮອດໃຫ້ເຖິງຄຸນບິດາມານດາ ຄູບາອາຈານ ເຈົ້າກຳນາຍເວນ ເພື່ອຮັບສະໜິດເຊີນສາລະສັດນ້ອຍໃຫຍ່ ພະພູມເຈົ້າ ເຈົ້າກຸງພາລີ ແມ່ພະທໍລະນີ ແມ່ພະຄົງຄາ ແມ່ພະໂພສົບ ພະຍາຍົມມະລາດ ນາລີສະບານ ທ້າວຈຸໂລບານທັງສີ່ ສິລິພຸດອຳມາດ ສັນຕິສຸມະຫາລາຊິກາ ເບື້ອງບົນສູງສຸດ ຈົນເຖິງພະພົມ ແລະ ເບື້ອງລ່າງຕ່ຳສຸດ ແຕ່ໂລກັນຕະມະຫານະລົກ ແລະ ອະເວຈີ ຂຶ້ນມາຈົນເຖິງໂລກມະນຸດ ສຸດຮອບຂອບຈັກກະວານ ອະນັນຈັກກະວານ ຄຸນພະສີລັດຕະນະໄຕ ເທບພະໂຍດາທັງຫຼາຍ ອິນພົມຍົມມະຍັກ ຄັນຄົນນາຄາ ພະເປິງ ພະພາຍ ພະພິລຸນ ທ່ານທັງຫຼາຍທີ່ຕ້ອງທຸກ ຂໍພົ້ນຈາກທຸກ ທ່ານທັງຫຼາຍທີ່ໄດ້ສຸກ ຂໍໄດ້ສຸກຍິ່ງຂຶ້ນໄປ ແລະ ຊ່ອຍອະນຸໂມທະນານຳຂ້ານ້ອຍ ຊ່ອຍລູກຊ່ອຍຫຼານລາວ ລາວນອກລາວໃນ ຜູ້ມີໃຈເຊື້ອຊາດອັນລາວຮັກຊາດ ກໍຂໍໃຫ້ພົ້ນຈາກໄພວິບັດທັງປວງ ທີ່ວ່າພວກ ສປ ລາວ ພວກແກວເຂົ້າມາຂົ່ມເຫງ ກົດຂີ່ຂົ່ມເຫງ ກໍພົ້ນຈາກເອື້ອມມືຂອງເຂົາ ແລະ ສ່ວນພວກເຂົານັ້ນກໍແກວ ພວກສັດນະລົກ ພວກນັກອຸບາດ ພວກສັດແປກປະຫຼາດ ຂໍໃຫ້ເຂົາລົ້ມຕາຍ ຫາຍຈາກໂລກນີ້ ຂໍໃຫ້ສິ່ງສັກສິດຈົ່ງລົງໂທດທັນເຂົາ ຂໍອະຍັມມະທັນຕາ ອະຍັມມະທັນຕາ ອະຍັມມະທັນຕາ ພຸດທັງອະນັນຕັງ ທຳມັງຈັງ ຈັກກະວາລັງ ສັງຄັງ ນິບພານະປັດເຈໂຍ ໂຫຕຸ. ຂອບໃຈອີ່ພໍ່ເດີ ບາຍ. ສາທຸ. ເອົາ ພີ່ນ້ອງເຮົາກະປ່ຽນກັນເຂົ້າມາເວົ້າເນາະ ພີ່ນ້ອງເນາະ. ຜູ້ຢູ່ໃກ້ຢູ່ໄກ ຢູ່ຕ່າງປະເທດກະໂທເຂົ້າມາເດີ ໃນລາຍການຂອງເຮົາ ມາສະໜັບສະໜູນໃນການຕໍ່ສູ້ກູ້ຊາດເອົາແຜ່ນດິນເຮົາຄືນ. ຢ່າສູ່ໄປລັງເລເທໃຈ ຢ່າສູ່ໄປເປັນຄົນໃຈເບົາເອົາງ່າຍ ຢ່າໄປຄິດວ່າການຕໍ່ສູ້ຂອງເຮົາຊິເອົາຊະນະເຂົາບໍ່ໄດ້. ຈັ່ງໃດເຮົາກະມີຊີວິດຈິດໃຈເປັນເລືອດເນື້ອເຊື້ອໄຂລາວອັນດຽວກັນ. ຊິໄດ້ຫຼືບໍ່ໄດ້ ເຮົາຕ້ອງ ຊິເຮັດຫຍັງກະຢ່າສູ່ຟ້າວໄປທໍ້ໃຈ ເພິ່ນວ່າ ຕ້ອງລົງມືສາກ່ອນ. ຊິໄດ້ຫຼືຊິເສຍກະຕ້ອງລົງມືສາກ່ອນ ຢ່າສູ່ໄປຟ້າວວ່າມັນຊິບໍ່ສູ້ເຂົາ ມັນບໍ່ໄດ້. ນີ້ລະເພິ່ນວ່າ ຄົນຊິໄປຄ້າໄປຂາຍຄືກັນ ຢ້ານຕັ້ງແຕ່ຫຼຸບທຶນ ລົດບໍ່ກ້າໄປລົງທຶນ ບໍ່ກ້າໄປເຮັດຫຍັງ ລົດນັ່ງເສົ້າໃຈຢູ່. ບາງຄົນນີ້ຄຶດໄປຄຶດມາກະລົ້ມຕາຍລົງກະມີ ເຮັດຫຍັງບໍ່ໄດ້. ອັນນັ້ນເພິ່ນວ່າມັນມີຄວາມອຶດອັ້ນຕັນໃຈຕາຍ ເພິ່ນວ່າຈັ່ງຊັ້ນ. ຍ້ອນວ່າຊິເຮັດຫຍັງກະບໍ່ກ້າ ມີແຕ່ເອົາຄວາມຢ້ານມາຢ້ານ ມາອອກໜ້າ ມັນບໍ່ໄດ້ພີ່ນ້ອງ. ເປັນຈັ່ງໃດກະຢ່າວ່າ ກູຕ້ອງສູ້ ກູຕ້ອງເຮັດ ກູບໍ່ເຮັດແມ່ນໃຜຊິເຮັດ ກູບໍ່ສູ້ແມ່ນໃຜຊິສູ້ ບ້ານກູ ເມືອງກູ ແຜ່ນດິນກູ. ດຽວນີ້ກູໜີຈາກປະເທດມາ ກູມາຕັ້ງຫຼັກຕໍ່ສູ້ ໃຫ້ຄິດວ່າຈັ່ງຊັ້ນ. ເຮົາມາຢູ່ນອນຢູ່ບ້ານເພິ່ນເມືອງທ່ານກໍຫາກດີ ແຕ່ວ່າເຮົາກໍຕ້ອງຄິດເຖິງບ່ອນເກີດຂອງເຮົາ. ຄັນເຮົາບໍ່ແມ່ນເຮົາຊິໄປເສຍແຜ່ນດິນເກີດ ເຂົ້າໃຈບໍ່? ເຮົາເກີດຢູ່ບ່ອນໃດ ເຮົາກໍຕ້ອງຫວງແຫນຮັກເຊື້ອແພງຊາດຂອງເຮົາ ແພງບ່ອນເກີດຂອງເຮົາ ໃຫ້ເຮົາມີຄວາມຮັກແພງ ມີຄວາມກະຕັນຍູຕໍ່ຖິ່ນເຮົາເກີດຢູ່ໝ່ອງນັ້ນ ພີ່ນ້ອງກໍຊິເຂົ້າໃຈ. ເຮົາເກີດຢູ່ຫັ້ນເດ້ຊັ້ນ ເຮົາບໍ່ໄດ້ມາເກີດຢູ່ບ້ານເພິ່ນເມືອງທ່ານເດ້. ກໍລອງເບິ່ງ ເພິ່ນໄປບ້ານເຮົາ ເພິ່ນກໍຄຶດຮອດບ້ານເພິ່ນຄືກັນ ແຕ່ວ່າບ້ານເພິ່ນບໍ່ເສຍ ເພິ່ນໄປຫາມາສູ່ໄດ້. ສົມມຸດຄືສະໄໝພວກເຮົາເພິ່ນເປັນພະລາຊະອານາຈັກລາວ ຄົນຝຣັ່ງອັງກິດເພິ່ນເກີດຢູ່ບ້ານເພິ່ນ ເພິ່ນກໍຄຶດຮອດ ເພິ່ນກໍມາຢາມ. ບໍ່ມີຄົນຜູ້ໃດດອກວ່າບໍ່ຄຶດຮອດຖິ່ນເຈົ້າຂອງເກີດ ບໍ່ມີດອກ ບໍ່ມີ. ເອົາຫຍັງມາລົງກັນກໍໄດ້ພີ່ນ້ອງ ເພິ່ນຕ້ອງຄຶດຮອດ ແລະ ຫວງແຫນ. ຢ່າງໜ້ອຍໆ ເພິ່ນກໍຕ້ອງຈັບມືຖືແຂນກັນ ເພິ່ນຊິໄປຢູ່ໃສກໍຊ່າງ. ຄືເຊັ່ນຕົວຢ່າງເຮົາເຫັນອາເມລິກາເພິ່ນໄປຢູ່ບ້ານເຮົາ ເພິ່ນກໍຢູ່ເປັນກຸ່ມເພິ່ນ ເປັນຈັ່ງຊັ້ນແມ່ນບໍ່? ເຮົາກໍເຫັນເພິ່ນຢູ່ເປັນກຸ່ມກັນ ເພິ່ນບໍ່ໄດ້ໄປຢູ່ກະຈາກ ຈາກກະຈາຍ ບໍ່ແມ່ນເດ້. ເພິ່ນກໍມີບ່ອນກຸ່ມເປັນກຸ່ມເປັນກຸ່ມຢູ່ບ່ອນເພິ່ນຄືກັນ. ຍ້ອນຫຍັງ? ຍ້ອນວ່າເພິ່ນກໍເປັນຄົນຊາດໜຶ່ງ ເຮົາກໍເປັນຄົນຊາດໜຶ່ງ. ຊິໄປຢູ່ແບບຢ່າງຄືຄົນເຮົາປະເທດ ມັນກໍຢູ່ບໍ່ໄດ້. ເຮົາມາຢູ່ບ້ານເພິ່ນຄືກັນ ເຮົາກໍຢູ່ບ່ອນເປັນກຸ່ມຄືກັນ. ໜ້ອຍຄົນດອກວ່າຊິໄປຢູ່ບ່ອນໄກໆໝູ່ ບ່ອນຫັ້ນບ່ອນນີ້. ອັນນັ້ນມັນຂຶ້ນກັບວ່າໂຕມີຄວາມສາມາດແລ້ວ ອັນນັ້ນນະ. ແຕ່ວ່າຄວາມສາມາດອັນນັ້ນ ຕາມທີ່ຂ້າພະເຈົ້າຮູ້ຈັກພໍ່ແມ່ທີ່ສອນເກີດໄດ້ໃຫຍ່ມາ, ຄັນເຮົາບໍ່ຮູ້ນີ້ ເຮົາໄປຢູ່ຜູ້ດຽວ ມັນກໍແຮ່ງບໍ່ຮູ້ ເພິ່ນວ່າ. ຄັນໄປຢູ່ນຳໝ່ອງຫຼາຍໆຄົນນີ້ ຢູ່ມັນຕຶບໆນີ້ ຢູ່ໃນຫັ້ນນີ້ ຄວາມດີບໍ ຄວາມບໍ່ດີບໍ ຢູ່ໃນຫັ້ນລະເບິດ. ແຕ່ກໍຢ່າໄປຮຽນເອົາຕົວະຄວາມຊົ່ວນະ. ຄວາມຮູ້ຄວາມຫຼັກກໍຢູ່ໃນນັ້ນນະເບິດ ເພິ່ນວ່າ. ຄັນບໍ່ຮູ້ໄປຢູ່ບ່ອນບ້ານສອງສາມຫຼັງຫັ້ນ ກໍບໍ່ຮູ້ຫຍັງແຫຼະ. ເຮົາຊິຫາຜູ້ໃດພີ່ນ້ອງ ວ່າ ໂອ້ຍ ຂ້ອຍບໍ່ຮູ້ອັນນັ້ນນີ້ ເຈົ້າມາເຮັດໃຫ້ຂ້ອຍໄດ້ບໍ່ ເປັນບໍ່? ໂຕກໍເວົ້າບໍ່ເປັນອີກບາດ ມັນຄົນລະພາສາເດ້. ເພາະສະນັ້ນວ່າຕ້ອງຢູ່ເມືອງໃຫຍ່ໆ ຢູ່ນຳຫຼາຍຄົນ. ຄັນຜູ້ໜຶ່ງບໍ່ຮູ້ ເຮົາກໍໄປຖາມຜູ້ໜຶ່ງ ຊ່ອຍຂ້ອຍແດ່ ຈັ່ງຊັ້ນຈັ່ງຊີ້ ອັນນັ້ນມັນເປັນຈັ່ງຊັ້ນ. ອັນນີ້ຄືອັນການຕໍ່ສູ້ຂອງເຮົານີ້ ແລ້ວກໍມີແຕ່ແສງອະລຸນມານັ່ງເວົ້າແວບໆຢູ່ນີ້ ພີ່ນ້ອງເດ້ຊັ້ນ ຮະ ບໍ່ແມ່ນບ້ານແສງອະລຸນຜູ້ດຽວເດ້. ຄົນລາວຢູ່ໝ່ອງໃດກໍແມ່ນບ້ານຄົນລາວເບິດສູ່ຄົນນຳກັນນັ້ນນະ. ອັນນີ້ເຮົາກໍພໍພຽງແຕ່ວ່າເປັນປາກກະບອກສຽງໃຫ້ພີ່ນ້ອງ ໃຫ້ມາລຸກຂຶ້ນມາປຸ້ມລຸມສາມັກຄີກັນ ໃຫ້ລວມຈິດລວມໃຈກັນ ໃຫ້ຮ່ວມໄມ້ຮ່ວມມືກັນ ຢ່າສູ່ໄປນອນຫຼັບທັບສິດ. ຄັນແສງອະລຸນເວົ້າວ່າຢ່ານອນຫຼັບທັບສິດ ກໍໄປແຕະຕ້ອງຈິດໃຈບາງທ່ານ ເອົາບໍ່ໄດ້ດ່າເດ້ ເພິ່ນວ່າ ກໍບອກຂຶ້ນມາ ມາລົມກັນ ມາຄຸຍກັນ. ດຽວນີ້ບ້ານເຮົານີ້ ຫວຽດກົງນີ້ ມັນຊິເອົາເປັນປະເທດຫວຽດກົງແລ້ວດຽວນີ້ນະ ມັນຊິເອົາເປັນປະເທດຫວຽດນາມເໜືອລະ. ບັນດາທ່ານທັງຫຼາຍຍັງນອນເຊີຍຢູ່ ມັນກະຊິເປັນບໍ່? ເຮົາກໍຮ້ອງກັນເຂົ້າມານີ້ນະ. ອາໂລ ສຳບາຍດີ. ສຳບາຍດີລຸງ ສຳບາຍດີຕອນເຊົ້າ. ສຳບາຍດີ. ວ່າຈັ່ງໃດມື້ນີ້? ໂອ້ຍ ວ່າແລ້ວມີແລ້ວແນວເວົ້ານີ້. ເອົ້າ ວ່າເບິ່ງ. ບໍ່ໄດ້ວ່າ ບໍ່ໄດ້ເວົ້ານຳຫ້າມື້ນະ ໄປເວເຄຊັນ. ໂອ້ ມ່ວນຢູ່ບໍ່ລະ? ມ່ວນຢູ່ ໄປ ມາອອກໃນອັນໃນທີວີກໍໄດ້ເນາະ. ໄປຍິງປືນ ບໍ່ເປັນຫຍັງ ໄປຍິງປືນ. ບໍ່ແມ່ນວ່າຊິເວົ້າໃສ່ລາວແດງດອກ. ເຮົາຕ້ອງກຽມການຕໍ່ສູ້ເນາະ ທະຫານເນາະ. ໂອ້ຍ ເຂົາເວົ້າຫັ້ນແຫຼະ ຊິເປັນຫຍັງບໍ່ເວົ້າ? ເຮົາຕ້ອງຕໍ່ສູ້ມັນໄດ໋. ເອົ້າ ເອົາມັນໃຫ້ໜີໃຫ້ໄດ້ໃນປະເທດເຮົານີ້ນະ. ນັ້ນແຫຼະ. ສະບາຍດີທຸກຄົນເນາະ ພີ່ນ້ອງເຮົາ. ຕື່ນຂຶ້ນຊະ ຮອດເວລາເຮົາໄດ້ນີ້. ແມ່ນ. ຊ່ວຍກັນເຂົ້າໄປ. ອັນນີ້ກໍມາຊ້າກວ່າໝູ່ຢູ່ ຫາກແຕ່ວ່າຊິໄປຕໍ່ສູ້ເອົາມັນ ໃຫ້ມັນໜີໃຫ້ໄດ້ຈາກປະເທດເຮົານີ້. ແມ່ນ. ຊ່ວຍກັນ ພວກໂຈນນີ້. ໂຈນປຸ້ນຊາດ ແຜ່ນດິນຂອງເຮົາ. ເນຍ ມັນບັງອາດ. ເຈົ້າ. ມັນບໍ່ຮູ້ຈັກຄົນລາວເນາະ. ໂອ້ຍ ແກ້ວ ແກ້ວເວີຍ ປານ ມັນບໍ່ຮູ້ແກ້ວແດງ. ປານນັ້ນນະ ພວກຜີບ້າຍັງໄປຮ້ອງມັນວ່າ ອ້າຍນ້ອງຫວຽດ ອ້າຍນ້ອງຫວຽດ. ໂອ້ຍ ພວກໝາ 11 ໂຕນັ້ນ ມັນກໍເປັນໝາ ແຕ່ວ່າແກ້ວມັນກໍມາກິນໝາແລ້ວບາດນີ້. ໝາ 11 ໂຕນະຫັ້ນ ໂອ້ຍ ມັນກິນນະ. ບໍ່ ໂອ້ຍ ຖ້າມັນກິນໝາແກ້ວ ພວກເຮົາຕ້ອງຂັບໄລ່ມັນໜີໃຫ້ໄດ້. ພວກນີ້ມັນບໍ່ມີຄວາມສຳນຶກ ມັນບໍ່ຮູ້ຊາດແຜ່ນດິນທີ່ໂຕເອງເກີດ ມັນລືມ. ແມ່ນ. ມັນບໍ່ຮູ້ຈັກ ເຮົາເອົາຕາເຄິງນີ້ຮ່ອນເອົາ. ມັນຄ້າງໂຕໃດກໍແມ່ນຂອງເຮົາແຫຼະ. ມັນຫຼາຍຂຶ້ນ ຫຼາຍຂຶ້ນ ຂ້ອຍເບິ່ງໃນທີວີນີ້. ລາຍການນີ້ ສູ້ມັນລຸງ ສູ້ ພວກເຮົາຕ້ອງສູ້ເບິດທຸກຄົນ ພີ່ນ້ອງເຮົາ ທຸກຊົນຊາດຊົນເຜົ່າຕ້ອງຊ່ວຍກັນສູ້. ແມ່ນນັ້ນແຫຼະ. ຄັນບໍ່ສູ້ແຜ່ນດິນຂອງລາວເຮົານີ້ ມັນຊິບໍ່ມີໃດ ໂອ້ຍ ບໍ່ມີແທ້ໆ. ໂອ້ຍ ກໍຊິຖາມວ່າເຈົ້າເປັນຄົນລາວບໍ່? ເຈົ້າຊ່ວຍຫຍັງແດ່ຊາດລາວ? ບໍ່ຮູ້ຈັກຊ້ຳ. ບໍ່ແຫຼະ. ມັນກໍຍົບລົງແຫຼະແຜ່ນດິນນີ້ ພວກປົກຄອງ ໃຫ້ມັນປົກຄອງໄປດົນບໍ່ໄດ້. ໃຫ້ມັນອອກໄປໄວ ໄວທີ່ສຸດ. ແມ່ນ. ໃຫ້ພີ່ນ້ອງຫັ້ນຕື່ນຕາຊະ ເປີດຫູເປີດຕາ ຊ່ວຍກັນມາສູ້ນຳກັນນີ້ ພວກເຮົາຕ້ອງສູ້ມັນ. ເຮັດຈັ່ງໃດກໍຕ້ອງສູ້ ບໍ່ຍອມມັນ. ເຈົ້າ ບໍ່ແມ່ນວ່າມວຍບໍ່ທັນຕີ ບໍ່ທັນໄດ້ຂຶ້ນເວທີຍອມແພ້ກ່ອນນະ. ແນ່ ນັ້ນນະ. ໂອ້ຍ ລາວຢ້ານແຮງ. ຕ້ອງສູ້ມັນກ່ອນ ມັນຈັ່ງຈະຮູ້ຈັກຊະນະຫຼືບໍ່ຊະນະ. ແມ່ນ ເຮົາຕ້ອງຊະນະແນ່ນອນ ແນ່ນອນ ບໍ່ວ່າແຕ່ 100% ມັນຮອດ 1000% ແຜ່ນດິນຂອງລາວ ເຮົາບໍ່ໄດ້ໂງ່. ໃຫ້ຮູ້ຈັກວ່າໂຕເອງບໍ່ໄດ້ໂງ່ກໍພໍແລ້ວ ສູ້ຊ່ວຍກັນນີ້ແຫຼະ ມັນຈັ່ງໄດ້. ເນາະລຸງເນາະ. ເຈົ້າ. ຂ້ອຍຈະສູ້ນຳເຈົ້າຈົນກວ່າໃຫ້ມັນປ່ຽນແປງໃນປະເທດນີ້. ຊ່ວຍກັນ. ໂຊກດີເດີລຸງເດີ. ເຈົ້າ ຂອບໃຈເດີລຸງເດີ. ຂອບໃຈເດີ. ໂອເຄ ໂອເຄ ບາຍ. ບາຍ. ເຮົາກໍຊ່ອຍກັນນັ້ນນະ ຜູ້ຊິຮູ້ຫຼາຍ ຜູ້ຊິຮູ້ໜ້ອຍ ຜູ້ຊິຮູ້ຈັ່ງໃດກໍຢ່າ ຄົນເຮົາແຕ່ລະຄົນນີ້ມັນບໍ່ຮູ້ເກັ່ງຜູ້ດຽວໄດ້ຈັກຢ່າງດອກ. ມັນກໍມີລ້ວນແລ້ວກໍເອົາຄົນສ່ວນຫຼາຍນີ້ນະມາເວົ້າ ມັນຈັ່ງໄດ້. ຜູ້ໜຶ່ງຮູ້ອັນໜຶ່ງ ຜູ້ໜຶ່ງຮູ້ອັນໜຶ່ງ. ບໍ່ແມ່ນວ່າກູກະນັກຮຽນຈົບປະລິນຍາໂທ ເປັນປະລິນຍາເອກ ເອກ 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 ໄປ ບໍ່ມີຈັກຄົນດອກຊິຮູ້ເບິດທຸກອັນ. ອາໂລ ສຳບາຍດີ. ສະບາຍດີ. ເຈົ້າ. ອັນໄພບຸນ ອັນອວຍພານະ ຄືບໍ່ເຫັນມອດ. ອໍ ມັນມອດເອງດອກ ບໍ່ເປັນຫຍັງ. ເອົາ ເຊີນເດີ ມີຫຍັງ? ບາຍ ຊັ້ນມີເທົ່ານັ້ນແຫຼະ ບາຍ. ໂອເຄ. ເປັນຫຍັງ ໄຟ ເພິ່ນບອກວ່າໄຟໄຫວ້ພະຄືບໍ່ມອດ. ດຽວມັນກໍມອດເອງ ບໍ່ເປັນຫຍັງດອກ. ເຮົາໄຫວ້ພະແຕ່ລະມື້ ເຮົາໃຫ້ຄວັນອັນສັກສິດທີ່ເຮົາສາບແຊ່ງໄປເຜົາຮ່າງຂອງມັນ ໄປເຜົາໃນຮ່າງໃນຊ່ວງຂອງມັນ ໃຫ້ມັນຮຸນເຮ ໃຫ້ມັນຖືກ ເຮົາຂໍອະທິຖານຝາກຄວັນອັນນີ້ເຂົ້າໄປສູ່ຮ່າງ ໄອ້ພວກ 11 ໂຕໝູນີ້ ໃຫ້ມັນກະວຸ່ນກະວາຍ ຢ່າໃຫ້ມັນຢູ່ ໃຫ້ມັນກິນຮ້ອນນອນໜາວ ຢ່າໃຫ້ມັນຢູ່ເປັນສຸກ ພວກອັນນີ້ນະ ໃຫ້ມັນຄຶດຂ້າຟັນລັນແທງກັນ ຢ່າໃຫ້ມັນໄດ້ຢູ່ມີຄວາມສຸກໃນໂລກນີ້ນີ້ ຂໍໃຫ້ຟ້າດິນລົງໂທດຂອງມັນ ຄືປະເທດໃດເອົາຂອງປະເທດລາວໄປນີ້ ໃຫ້ມັນຮ້ອນມັນຮົນອົນຕະການໄປ ມັນເອົາຂອງຄ້ຳຂອງຄູນປະເທດໃດເອົາໄປ ກໍຂໍໃຫ້ປະເທດນັ້ນໆມັນຂ້າກັນຟັນກັນ ຢ່າໃຫ້ມັນລົດລະ. ອາໂລ ສະບາຍດີ. ສະບາຍດີລຸງ. ເອົາ ມື້ນີ້ມີຫຍັງນໍ? ຕິດຕາມ ຕິດຕາມຢູ່. ເອົາ ມາພັກຜ່ອນສະໝອງກັນໜ້ອຍໜຶ່ງ. ເຈົ້າ ແມ່ນລະ. ອັນນ່າ ທີ່ອ່ານກ່ອນເນາະ ຂໍເວລາປະມານ 2 ນາທີກວ່າໆນີ້ແຫຼະ. ເຈົ້າ ບໍ່ເປັນຫຍັງ ເຊີນ. ແຕ່ງເອົາເອງນີ້ແຫຼະ ແຕ່ວ່າມ່ວນບໍ່ມ່ວນກໍຟັງເອົາເດີພີ່ນ້ອງເດີ ປະກອບກັນໄປໜ້ອຍໜຶ່ງ ເພື່ອວ່າສະໜັບສະໜູນກັນ. ຈັ່ງໃດກໍຢ່າ ເຮົາມັນກໍລົງເຮືອເຫຼັ້ມດຽວກັນນີ້ແຫຼະ. ເຈົ້າ. ເຮົາບໍ່ຕ້ອງຖອຍ. ເຮົາຮູ້ແລ້ວວ່າຊາດບ້ານເມືອງເຮົາມັນຫາຍະນະ ຊິບຫາຍວາຍວອດໝົດແລ້ວ. ລູກຫຼານເຮົາເປັນຜູ້ທີ່ວ່າຮັບເຄາະຮັບກຳ. ເຮົາຕໍ່ສູ້ນີ້ບໍ່ແມ່ນຕໍ່ສູ້ເອົາເຮົາເດີພີ່ນ້ອງເດີ ຕໍ່ສູ້ເພື່ອຊົນໃນຊາດເຮົາພຸ້ນ. ເຮົາຫັ້ນຢູ່ໄດ້ ເຮົາກໍຢູ່ໄດ້ ກິນໄດ້ ເຮົາກິນໄດ້ ເຮົາຫັ້ນນະ ບໍ່ທຸກ ເຮົາກໍບໍ່ທຸກດອກ ມີຢູ່ມີກິນ ພີ່ນ້ອງຄົນເຮົາຢູ່ທາງນອກຫັ້ນນະ. ເຈົ້າ. ຂໍໃຫ້ພາກັນອອກມາຈັບມືຖືແຂນກັນ ວ່າສິ່ງໃດທີ່ວ່າເຮົາໄດ້ມີຄວາມຄຽດແຄ້ນ ເຮົານີ້ເປັນພວກພົ້ນທະເລ ພວກລອດຕາຍມາທັງນັ້ນ. ເຈົ້າ. ແລ້ວກໍມາຕົກຢູ່ໃນສະພາບນີ້ ແລ້ວກໍລືມຕົວໄປຊະ ອັນພວກທີ່ວ່າບໍ່ຄິດນັ້ນກໍ ພວກໜຶ່ງກໍກົ້ມຫົວໄປໃຫ້ເຂົາອັນຢຽບອີກ ພວກໜຶ່ງຫັ້ນນະ ເປັນຕາເຫຼືອໃຈເນາະ ມາຄິດເບິ່ງຈັ່ງຊີ້ຫັ້ນນະ. ແມ່ນ. ຂະໜາດທຸເລດຄົນລາວເຮົາ ຈັກເຂົາມາເວົ້າຄວາມລາວນຳເຮົາເຮັດຫຍັງ ຈັກເຂົາເກີດຢູ່ເມືອງລາວນຳເຮົາເຮັດຫຍັງ. ພວກນັ້ນຫັ້ນກໍ ມັນຟັງແລ້ວມັນຟັງບໍ່ອອກ ຟັງບໍ່ຂຶ້ນ. ແມ່ນ. ພວກທີ່ວ່າອັນບໍ່ເຫັນດີນຳການຕໍ່ສູ້ຫັ້ນກໍ ພະຍາຍາມຢາກໂທເຂົ້າມາຢູ່ ແຕ່ມັນຫຼາຍລຸງເອີຍ ນ້ອງກໍບໍ່ຢາກເຂົ້າມາອັນນ່າ ລົບກວນແມ່ນຫຍັງຫຼາຍເທົ່າໃດດອກ. ຊິຂໍອ່ານຄຳກອນຊະ. ເຈົ້າ ເຈົ້າ ບໍ່ເປັນຫຍັງເດີ ເອົາເລີຍ. ໂອເຄ ໂອເຄ ສາທຸ. ໄດ້ຍິນຟ້າ ໄດ້ຍິນຟ້າຮ້ອງຄອຍ ຄົນລາວຄອຍຄືນບ້ານເກົ່າ. ຄິດເຫັນພົງພີ່ນ້ອງຄົນລາວນັ້ນຕັ້ງແຕ່ເດີມ ຕັ້ງແຕ່ໂລກປ່ຽນປີ້ນ ລາວແຕກຕີກັນ ພວກໝູ່ຄົນອັບຕີ ໄດ້ຍຶດຄອງເມືອງບ້ານ ເຂົາຫາພານຫາເວົ້າ ເອົາຄາລົມມາຈອບອອຍ ຄອຍ ຄອຍຍຶດກິນເທື່ອລະໜ້ອຍ ຈົນລາວນັ້ນມອດທະລາຍທ່ານເອີຍ. ເຂົາທຳລາຍຊາດແລ້ວ ເອົາແກ້ວເໜືອມາເປັນພໍ່ ພໍແຕ່ຄວາມຄຽດແຄ້ນ ທະວີເລື້ອຍຢູ່ບໍ່ເຊົາ ບັກທັນໄປຄົນເຖົ້າ ບໍ່ທັນຕາຍຄົນລາວແຊງ ທຸກວັນແລງແລະເຊົ້າ ມັນເມົາບ້າປວງຊິຕາຍ. ມັນຂາຍດິນຂາຍບ້ານ ຂາຍດິນລາວໃຫ້ຊາດອື່ນ ຂາຍພູຜາປ່າໄມ້ ເອົາໄປໃສ່ກະດູກແກ້ວ ແນວພວກມັນໂງ່ຈ້າ ບໍ່ຮູ້ເຮ່ງການນຳພາ. ເຈົ້າ. ຕັ້ງໂຕເອງເປັນນາຍ ຝ່າຍປະຊາເປັນຂ້ອຍ ຕາເພິ່ນຄອຍມອງຈ້ອງ ຄືນົກຍາງລ້ຽງປາຄໍ ສັດຕອດກິນທຸກມື້ ຈົນຕາຍກ້ຽງແມ່ນບໍ່ເຫຼືອ. ແນວເຂົາຄືນ້ຳເຊື້ອ ຄົນກິນໝາແຕ່ຊາດກ່ອນ ຕົກເຖິງຕອນລູກເຕົ້າ ມັນນຳເຊື້ອພໍ່ມັນທ່ານເອີຍ. ໂອ້ນໍ. ຊາດວ່າແນວນົກກ້ອມ ຫາງມີປົ່ງບໍ່ອອກ ຄືນົກເປັນແລະນາກນ້ອຍ ປາຊິວນ້ອຍໃຫຍ່ບໍ່ທັນທ່ານເອີຍ. ອັນໜຶ່ງ ມີນິທານບາງບ້ານ ຍັກຄົນສັນກິນທຸກຢ່າງ ກິນຂອງພັນພີ່ນ້ອງ ປະສາເຊື້ອເຜົ່າຕົນ ກິນຄົນຍັງບໍ່ແລ້ວ ກິນດິນດອນປ່າໄມ້ໃຫຍ່ ກິນບໍ່ຄຳບໍ່ແກ້ວ ຍໍມ້ວນໃສ່ທ້ອງໂຕ ເດີນໂຊເຊຄຸຍໂມ້ ວ່າການນຳແສນສະຫຼາດ ຂໍທານກິນທຸກມື້ ຍັງມີໜ້າວ່າເພິ່ນດີ ຄົນອັບປີຂອງບ້ານ ເທວະດາບໍ່ແລລຳ ມີແຕ່ກຳເທົ່ານັ້ນ ຊິຄືນມ້ຽນໝູ່ມັນທ່ານເອີຍ. ຂໍຂອບໃຈ. ເຈົ້າ ບາຍເດີ ຍາລຸງເດີ ບາຍບາຍເດີ ຂອບໃຈ ບາຍບາຍ. ເນາະ ພີ່ນ້ອງ ມີເທົ່າໃດມັນກະກອບກະໂກຍໂກງກິນນີ້ນະ ຍ້ອນຫຍັງ? ຍ້ອນບໍ່ມີຄວາມຮູ້ຮູ້ຫຼັກແມ່ນຫຍັງ ທີ່ປົກຄອງບ້ານປົກຄອງເມືອງ ແມ່ນໃຜເຂົາກະເຮັດເປັນ ຄັນເຮັດຈັ່ງຊັ້ນ ອັນນັ້ນເພິ່ນວ່າວິຊາໂຈນ ໃຊ້ຄວາມສະຫຼາດສ່ອງໃສຢູ່ໃນປາຍປືນ ຄືພວກໂຈນນີ້ບໍ່ໄດ້ເອົາຄວາມຄິດຢ່າງອື່ນຊິມາປະດິດຄິດສ້າງຢູ່ໃນປະເທດ ຄືປະເທດນີ້ນີ້ລ້ວນແລ້ວແຕ່ແມ່ນເປັນໂຈນ. ອາໂລ ສະບາຍດີ. ອາໂລ ສະບາຍດີ. ທ່ານເລັກນາ. ເຈົ້າ ໄດ້ຮັບ ໄດ້ບໍ່ລົງຊື່ຂ້ອຍ ຈັ່ງວ່ານີ້ລະເດີ ກໍຟັງເບິ່ງມື້ນີ້ພຸ້ນແຫຼ້ວ. ແລ້ວມື້ອື່ນຂ້ອຍຊິບອກໃຫ້ຟັງເດີ. ເສືອແດງໂຕໜຶ່ງ ເສືອເຫຼືອງໂຕໜຶ່ງ. ເຈົ້າ. ແລ້ວໄປຝາກນີ້ນະ ສອງ. ໄປສົ່ງໄປບ້ານນີ້ສົ່ງ 100 ຖ້າບໍ່ພໍຈະໂທມາຫາຂ້ອຍ. ໂອເຄ ບໍ່ເປັນຫຍັງຕູ້ເອີຍ. ແລ້ວຊິໃຊ້ຕ່າງຫາກ ຕ່າງຫາກນັ້ນນີ້ ຂ້ອຍຍັງໄດ້ໄປເກັບເງິນ. ເກັບເງິນນັ້ນ ເງິນຂີ້ດອກ ວ່າຊະ ຂ້ອຍກໍບໍ່ມີ ເອົາເງິນຂີ້ດອກຂ້ອຍນະ ເອົາໄປເກັບເງິນຂີ້ດອກ. ຂີ້ດອກຄືວ່າເຂົາລັບເງິນຂ້ອຍນະ ກໍບໍ່ຫຼາຍດອກ 1,000 2,000 ຫຼາຍປານນັ້ນ ເບິດ 5,000 ນະ. ເຂົາຢືມຫັ້ນນະ. ເຂົາໃຫ້ດອກ ຄືວ່າ 1,000 ເຂົາໃຫ້ຂ້ອຍ 100 ວ່າຊັ້ນຊະ ກໍບໍ່ເອົາ ຄືວ່າຢູ່ຊື່ໆ. ແຕ່ວ່າເກັບເອົາມື້ນີ້ ເຂົາຫາເງິນຂໍໂທດ ເຂົາມາສົ່ງ ຈັ່ງຊັ້ນນະ ແຕ່ວ່າເຂົາຢາກຊ່ອຍຢູ່ ເຂົາລະລາຍຢູ່ ມັນໄປຈັບຫຼັງ ຈັບຫຼັງ ຈັ່ງຊັ້ນນະ ຄືວ່າເດີ ພີ່ນ້ອງເອີຍ. ມັນຍາກ ເຈົ້າຕໍ່ສູ້ໄດ້ດອກ ຂ້ອຍຊິເອົາແບບບໍ່ແດງ. ເຂົາຄາກັນ ຂ້ອຍຊິເຊົານະ. ຂ້ອຍເດີນໄປເຫັນ ບໍ່ເຫັນຫຸ່ງ ໄປຕຳ ຊົນກໍບໍ່ຊົນນະ. ເຂົາເດີນໄປເລີຍນະ. ເຈົ້າ. ແລ້ວກໍຕ້ອງຫັກຈັກເທົ່ານັ້ນ ເຂົາມາສົ່ງໃຫ້ກະທ່ອມໃໝ່ນີ້ ກະທ່ອມເລັກ ມັນບໍ່ເບົາ ມັນບໍ່ເບົາເຂົານະ. ຍັງວ່າຂ້ອຍກໍໂຊ ເພາະວ່າຂ້ອຍບໍ່ຖອຍນະ ໂຊ ສູ້ ຕົວເລີຍຫາຫຼານ ຄັນຊິມີສືບຕໍ່. ໄປຂ້ອຍເປັນຈັ່ງຊັ້ນ. ເຮັດຕົວນີ້ບໍ່ເຮັດ ເຂົາກໍບໍ່ເຮັດ. ເຈົ້າ. ຕົວນີ້ເນຍ ກົວກະຖິນ ມັນກະຖິນ ຕາເຮົາເຫັນ ໄດ້ມາເປັນຄົນເບິດຄູ່ຄົນ ເບິດຊາດ ເບິດປະເທດເຮົາ. ຖ້າທາງປະເທດ ແຕ່ເຫັນຢູ່ເປັນຫຼັກ ຫາເຈົ້າໄດ້ເຮັດມາ ແຕ່ເຂົາບໍ່ເຮັດ. ນາຍຕັດແບບນີ້ ຂໍໂທດນຳເດີ. ເຈົ້າ ໂອເຄ. ຖ້າທ່ານຊ່ອຍເລື່ອງນີ້ນະ ກົວສ້າງກະຖິນ ເບິດປະເທດລາວເຮົາມັນຈັ່ງໄດ້ໝົດ ປະເທດລາວເຮົາກໍໄດ້ໝົດນະ. ຖ້າຜິດນີ້ຂໍຖິ້ມໄວ້ ຖ້າຖືກຂໍໄວ້ ຄືຂ້າເວົ້ານີ້. ບໍ່ຕ້ອງເດີ ບາຍເດີ ບາຍ. ໂອເຄ ໂອເຄ ບາຍ. ເນາະ ພີ່ນ້ອງ ແລ້ວແຕ່ຄວາມຄິດທ່ານໃດຊິອອກໄປຈັ່ງໃດ ເວົ້າສູ່ກັນຟັງຫັ້ນແຫຼະເນາະ. ອາໂລ ສະບາຍດີ. ສະບາຍດີ. ເຊີນເດີ. ທ່ານແສງ ທ່ານແສງອະລຸນບໍ? ແມ່ນແລ້ວ. ອັນ ຂ້ອຍຢາກຊ່ວຍ ອັນ ສົ່ງມັນນີອໍເດີໄປຊ່ວຍ ອັນ ສະຖານີສົ່ງນຳເບີຕຸລຸ່ມນີ້ບໍ? ຢູ່ໜ້າຈໍ ຂຶ້ນຢູ່ໜ້າຈໍນີ້ເດີ ລາວໂອເວີຊີທີວີ ແລະແອັດເດຣສຂອງມັນກໍຢູ່ທາງລຸ່ມນັ້ນ 13950 ໂຣຊິແກຣນ. ໂອເຄ. ໂອເຄ ຂອບໃຈຫຼາຍເດີ ແສງອາລຸນ. ເຈົ້າ ສະບາຍດີ. ໃສ່ໂຕນັ້ນເດີ ໃສ່ໂຕລາວໂອເວີຊີນັ້ນລະ. ໂອເຄ ຂອບໃຈເດີ ບາຍ. ເອົາ ພີ່ນ້ອງເຮົາ ຄັນບໍ່ເຂົ້າໃຈກະຖາມ ບໍ່ເປັນຫຍັງ ວ່າຊິຊ່ອຍລາຍການຂອງເຮົາໃຊ້ເຮັດຈັ່ງໃດ ໃຫ້ຂຽນວ່າຢູ່ໃນ Money Order ວ່າ Pay to Lao Overseas TV ວ່າຊັ້ນ ແລ້ວກະ address ແມ່ນຫຍັງກະຢູ່ນຳໜ້າຈໍນັ້ນລະເນາະ ພີ່ນ້ອງກະຊິເຂົ້າໃຈ. ຄັນຫາກວ່າບໍ່ຄັກໃຈແນວໃດກະໂທມາອີກຕື່ມ ບໍ່ເປັນຫຍັງເນາະ ພີ່ນ້ອງຢູ່ໃກ້ຢູ່ໄກ ຢູ່ຕ່າງປະເທດໃສກະຢ່າເດີພີ່ນ້ອງເດີ. ຫາກວ່າພູມໃຈ ວ່າຄິດວ່າຮັກໃນການຕໍ່ສູ້ກູ້ຊາດນຳກັນນີ້ກະຊ່ອຍເຫຼືອກັນເຂົ້າມາ. ເຮົາບໍ່ໄດ້ເອົາໄປໃສດອກ ອັນພີ່ນ້ອງຊ່ອຍມານີ້ ເຮົາກໍເອົາມາໃຊ້ໃນວົງນີ້ແຫຼະ. ແຕ່ແສງອະລຸນນີ້ເວົ້າແຈ້ງໆໃຫ້ຟັງນີ້ ຄືກໍບໍ່ໄດ້ມີຄຸນມີຄ່າຫຍັງດອກ ກະອາສາສະໝັກມາຕໍ່ສູ້ກູ້ຊາດນຳກັນນີ້ ກະໄດ້ກິນເຂົ້າເທົ່ານັ້ນລະ ຢູ່ນີ້ນະ ກະໄດ້ນອນເຮືອນ ມາເວົ້າມາວ່າຢູ່ນຳພີ່ນຳນ້ອງນີ້ກະໄດ້ ບໍ່ມີເງິນດ່ຳເງິນເດືອນມີຫຍັງດອກນະ. ເງິນເດືອນເຮົາກະເງິນເດືອນຜູ້ເຖົ້ານີ້ແຫຼະ ເຮົາບໍ່ໄດ້ເງິນເດືອນມາຈາກຄ່າຈ້າງວ່າມາເວົ້າມາວ່າຢູ່ນີ້ເດີພີ່ນ້ອງເດີ ຢ່າໄປເຂົ້າໃຈຈັ່ງຊັ້ນ. ຄືສັດຕູເຮົາເວົ້າໃຫ້ເຮົາວ່າ ເອົາເງິນມາໃຫ້ມັນ ມັນມາແບ່ງກັນ ມັນຊິໄປຊື້ລົດຊື້ລາງຊື້ບ້ານຊື້ອາພາດເມັນ ບໍ່ມີ. ຢ່າໄປເຂົ້າໃຈເລິກປານນັ້ນ ບໍ່ມີດອກ. ແຕ່ເອົາມາເສຍຄ່າສະຖານີນີ້ກະເດືອນໜຶ່ງ 12,500 ແລ້ວພີ່ນ້ອງນະ ແລ້ວຄ່ານ້ຳຄ່າໄຟຄ່າ ໂອ້ ທຸກຢ່າງ. ອາໂລ ສະບາຍດີ. ພໍ່ ຂ້ານ້ອຍຢາກໄດ້ເລກໂທ ອັນນ່າ ພໍ່ລຸງແສງ ໃຫ້ຂ້ານ້ອຍແດ່. ອໍ 714 714 ໂດຍ 330 330 3829 3829 ໂອເຄ ຂອບໃຈພໍ່ ໂດຍ ບາຍ. ໂອເຄ ບາຍ. ໃຜຫາກວ່າສົນໃຈກະໂທໄປທາງຫຼັງບ້ານ ມີຢາກເວົ້າສ່ວນໂຕເນາະ. ອັນນີ້ລະຄືການຕໍ່ສູ້ເຮົາ ຄືເວົ້ານີ້ ເຮົາບໍ່ໄດ້ເອົາໄປໃສເງິນຄຳອັນນີ້ນີ້ ໃຫ້ຄິດເບິ່ງວ່າ 12,500 ໂດລາ ແຕ່ຄ່າສະຖານີເຮົານີ້ເດ້ ຍັງບໍ່ໄດ້ໄລ່ຄ່າບ່ອນເຊົ່າ ບ່ອນຊິມາຕັ້ງນີ້ ບ່ອນຕັ້ງນີ້ກະເດືອນໜຶ່ງລະ 1,500 ນະ. ກະເຫຼືອນັ້ນເຮົາກະມາຊື້ຢູ່ຊື້ກິນນີ້ແຫຼ້ວພີ່ນ້ອງ ຄ່າຈ່າຍເຮົາ ອິນເຕີເນັດຕະເນັດກະມີເນາະ. ສະບາຍດີ. ອ້າວ ສະບາຍດີລຸງແສງ. ວ່າຈັ່ງໃດ? ໂອ້ ຂ່າວດີຫຼາຍຢູ່. ແນ່ ເອົາ ວ່າເບິ່ງຂ່າວນັ້ນລະ ຢາກໃຫ້ພີ່ນ້ອງໄດ້ຍິນ ໃຫ້ມັນຄຶກຄື້ນຈັກໜ້ອຍ. ຕອນວັນທີ 31 ພຸ້ນແຫຼະ ຕີກັນຮອດດຽວນີ້ແຫຼະ ຍັງຕີກັນຢູ່ນະ. ຢຸດແລ້ວບໍ່ ຫຼືຈັ່ງໃດບໍ່ຮູ້ລະ. ດຽວນີ້ຍັງຕີກັນຢູ່ນະ. ຢູ່ທາງເຂດໃດລະ? ເຂດທາງປາກຊັນ. ປາກຊັນ. ທາງພຸ້ນລະ ແຂວງອັນ ຂອງພຸ້ນແຫຼະ. ບ້ານນັ້ນນະເດີ ຍິງກັນ ຕີກັນຕັ້ງແຕ່ວັນທີ 31. ໃສ່ສັດຕູກໍເສຍຫາຍຫຼາຍຫັ້ນແຫຼະ ພວກອັນແກ້ວ ພວກເຂົາແດງກໍໄດ້. ເຈົ້າ. ທາງບ້ານນັ້ນ ບ້ານສຳພະທອງ ແລ້ວກໍບ້ານໂພນສະຫວັນ ສະຫວັນນະ. ບ້ານພະທູບ ຕີກັນຫັ້ນນະ. ຢູ່ແຖວເຂດທ່າໂທມວ່າຊັ້ນຊະ. ໄປກັນມາແຕ່ວັນທີ 31 ພຸ້ນຕີກັນມາ. ໂອ້ ກໍໂທມາບອກ ມັນຝົນຕົກຫຼາຍ ກໍໂທມາບອກບໍ່ໄດ້. ເສຍຫາຍຫຼາຍແມ່ນບໍ່? ໄປວຽງຈັນ ໄປວຽງຈັນລົງມາ. ແຕ່ລາວກັບ ລາວເຮົາກັບລາວສູງຫັ້ນແຫຼະ ຮ່ວມກັນສອງທ່ານ ສອງຊົນເຜົ່າໃຫຍ່. ນຳກັນຢູ່ຫັ້ນເສຍຫາຍຫຼາຍ. ໄອ້ເຈົ້າແກ້ວນີ້ເສຍຫາຍຫຼາຍບໍ່? ໄອ້ແກ້ວເສຍຫາຍຫຼາຍຄັບ. ນັ້ນແຫຼະລຸງເອີຍ. ເຈົ້າ. ພີ່ນ້ອງປ້ອງປາຍ. ເຈົ້າ. ມີອົກມີໃຈຊ່ອຍເຫຼືອກັນເດີ ອີ່ຫຍັງກໍໄດ້. ເຈົ້າ. ດີໃຈໄວ້ ບ້ານເຮົານີ້ບໍ່ເຫຼືອເຮົາດອກ ເຮົາຕ້ອງໄດ້ໄຊຊະນະແນ່ນອນ. ແມ່ນ ແມ່ນ ແມ່ນ. ແລ້ວກໍລຸງເນາະ. ເຈົ້າ ເຈົ້າ. ໂອເຄ. ເຈົ້າ ໂອເຄ ຂອບໃຈເດີ ບາຍ ເນາະ ພີ່ນ້ອງ. ການຕໍ່ສູ້ມັນກໍຈັ່ງຊີ້ແຫຼະ ກໍຄືສະນ້ຳໃສ່ກັນນະ ກຸດສົງການເນາະ ເຈົ້າບໍ່ປຽກກໍຂ້ອຍປຽກ ກໍຕ່າງຝ່າຍກໍຕ່າງສາດນ້ຳໃສ່ກັນນີ້ແຫຼະ ຜູ້ໜຶ່ງບໍ່ປຽກກໍຜູ້ໜຶ່ງປຽກຫັ້ນນະເນາະ ເປັນຈັ່ງຊັ້ນ. ແຕ່ວ່າ ຕ່າງແຕ່ວ່າ ຄັນໃຜໄຫວດີກໍປຽກໜ້ອຍໜຶ່ງ ແມ່ນຊິຫົດນ້ຳກັນກຸນກັນກຸນກັນຢູ່ກໍປຽກໜ້ອຍດຽວ ຜູ້ສະຫຼາດວ່າຊັ້ນເຖາະໄປ ຜູ້ບໍ່ສະຫຼາດນີ້ກໍ ໂອ້ຍ ປຽກເບິດແລ້ວເນາະ. ອາໂລ ສະບາຍດີ. ໂອ້ ສະບາຍດີ ທ້ອງທະເລເດີ ຊິເວົ້າໃຫ້ຟັງ. ເອົາ ອາໂລ ສະບາຍດີ. ສະບາຍດີຍາລຸງ. ອ້າວ ພີ່ນ້ອງເອີຍ ເຖິງຂ່າວແລ້ວບັດນີ້ ໃນຕຳລາ ຂ້ານ້ອຍຊອກຫາອ່ານແຕ່ຕຳລາເກົ່າໆນະ ເພິ່ນວ່າ ອ້າວ ວັນແກ້ວມັນຕ້ອງໄດ້ເມືອບ້ານມັນ ເພິ່ນວ່າ ເຖິງຂ່າວແລ້ວ ແກ້ວຊິຄືນຮາໂນ້ຍແລ້ວບັດນີ້. ມັນຊິໂດຍຂ້ານ້ອຍ ລາວຊິເຂົ້າຢຽບແກ້ວ ເອົາຢຽບມັນລົງໄປ ພີ່ນ້ອງເອີຍ ເຂົ້າໃຈໄວ້. ອີກອັນໜຶ່ງ ຕຳລາໜຶ່ງອີກ ວ່າ ອ້າວ ເຖິງຂ່າວແລ້ວ ແກ້ວຊິຄືນໄຊງ່ອນ ລາວຊິກັບບ່ອນບ້ານ ຫຼານນ້ອຍຊິນັ່ງເມືອງ ເພິ່ນວ່າ. ມັນຊິໄດ້ເມືອແທ້ໆໄດ໋ ເອົາແທ້ໆໄດ໋ບາດນີ້. ທຳມະມັນຕ້ອງຊະນະ ໂອ້ ອະທຳ ທຳມະຕ້ອງຊະນະອະທຳເນາະຍາລຸງ. ເຈົ້າ ເຈົ້າ. ເອົາ ສິ່ງສັກສິດຈະຊ່ອຍເຮົາແລ້ວບາດນີ້. ໂອ້ຍ ແສງອະລຸນ ຊ່ອຍກັນເດີພີ່ນ້ອງເດີ. ເອົາ ເທົ່ານັ້ນແຫຼະ ຄົນອື່ນໂທ ບາຍ. ບາຍ. ແສງອະລຸນໄປໃສຄືບໍ່ມີສຽງເນາະ ມື້ນີ້ສອງສາມສີ່ມື້ມານີ້ ໄປທາງໃດເນາະ ເນາະ. ຊຸມື້ໄດ້ຍິນສຽງແວ່ງໆຫັ້ນນະ. ໂອ້ໂຫ ກໍນັ້ນລະພີ່ນ້ອງເນາະ ການຕໍ່ສູ້ຄືເວົ້າໄປນີ້ນະ ມັນຊິໄປລີ້ຢູ່ຖ້ຳຢູ່ຮູຢູ່ໝ່ອງໃດກໍແລ້ວແຕ່ ເຮົາຕ້ອງຊອກຄົ້ນຄົ້ນຫາໃຫ້ມັນພົບມັນພໍ້ ໂຕສຳຄັນຂອງມັນ ໂຕຫົວໂປ່ຂອງມັນ ເຮົາຕ້ອງປາບໃຫ້ມັນລົງໃຫ້ມັນໄດ້. ເຮົາຕ້ອງໃຫ້ມີການປ່ຽນແປງໃນປະເທດເຮົາ. ຜູ້ນຳມັນບໍ່ແມ່ນຜູ້ນຳທີ່ຊິສະຫຼາດສ່ອງໃສ ມັນບໍ່ແມ່ນຈັ່ງຊັ້ນ. ມັນເປັນສະໝຸນຂອງຫວຽດກົງ ເຂົາສິດສອນໃຫ້ມັນມາຂ້າບ້ານຂ້າເມືອງ ພວກບ້າໆນີ້. ອາໂລ ສະບາຍດີ. ໂອ້ ສະບາຍດີ ເວົ້າເລື່ອງສິດ ເວົ້າເລື່ອງຮຸ່ນຫາ ວ່າຖືກເດີ. ມັນວ່າອີກ ວ່າຈັ່ງໃດ? ເອົາ ມັນຖືກຄຸມແຂງເລີຍມື້ນີ້ ແລ້ວມາຫາຂ້ອຍ ໂອ້ຍ ນີ້ເວົ້າຈັ່ງ ວ່າຢ່າຂ້າມັນ ມັນເປັນບ້າແລ້ວນີ້. ບໍ່ ມັນເປັນບ້າແລ້ວນີ້. ຖືກມັນ ຖືກມັນດ່ານັ້ນລະ ເມຍກໍໂຊ ເມຍກໍໂຊ ມັນພໍດີກັນ ຂອງບ້າ. ມັນເຮັດກະດາເຂົາ ປ່ອຍເຂົາລຳ ດ່າຂະໜາດເຂົາ ມັນຖືກແລ້ວໂຕນີ້ ຂ້ອຍເຮັດຜິດກັບປ້າໂຕນີ້ ເພາະວ່າເຮົາຕໍ່ກັນທາງດຽວກັນ ປ້າປ່ອຍມັນ ມັນຖືກມັນໜັກ ມັນເຂົ້າມາຊົນເຮົາ. ແລ້ວຊົນ ມັນກະຢ່າ ຢູ່ເບົາຫູກະຢ່າ ປ້າມັນໂລດ ປ້າເຕັມມັກ ວ່າຜູ້ໃດດ່ານ້ຳລົງ ເຮັດຢູ່ເຮັດໄປ ເຮັດໄປ ບໍ່ເຄີຍດ່າແລ້ວ ປ້າບໍ່ເປັນ ວ່າເວົ້າຊື່ໃດຊື່ນັ້ນ ກໍ ໂອ້ ປ້າ ປ້າຄືຈະໄປ ໄປ ຖ້າເປັນຫຍັງ ປ້າບໍ່ໃຫ້ ປ້າບໍ່ເປັນ ປ່ອຍບໍ່ເປັນນະ ເຂົາບໍ່ເຊື່ອ ເຂົາບໍ່ເຊື່ອໂລດ. ແລ້ວກໍຕາມ ເຮົາຕ້ອງສູ້ ແຕ່ມົດແດງຫັ້ນກັດແລ້ວຈະຄໍຂາດຄາ ເຊົ້າມັນ. ແມ່ນບໍ່? ເຂົາເຫັນຂ່າວຢູ່ ເຂົາຊ່ອຍກັນນີ້. ບອກລາວໄປ ໄວ້ກ່ອນ ຫາແຮງເຕີບແລ້ວ ເພິ່ນເຕັມຕະຫຼອດ ກໍບໍ່ຢ້ານດອກ. ອັນນີ້ບໍ່ຢ້ານດອກ ຕາຍຄາເລີຍ ເຂົາເຈົ້າຈະຕາຍຄາເລີຍ. ແຕ່ວ່າຄົນໃຈສົມພານໄປຂ້ອຍ ບໍ່ໄດ້ ບໍ່ຊົນກັນ ຄືເຮົາສູ້ ສູ້ຈົນມັນໄດ້ ສ້າງສະຖານກໍເຖິງ ຈົນບໍ່ຕ້ອງສ້າງ ຖ້າບໍ່ຢາກເປີດກໍໄປນອນເຊີຍເສຍເຂົາເອງຢູ່ ບໍ່ມີໂຕບໍ່. ເຈົ້າ. ບໍ່ຖາມ ອັນນີ້ເດີ ບໍ່ເຈົ້າເດີ ບາຍເດີ ທ່ານເດີ ຊິຕິດຕາມ. ເຈົ້າ ໂອເຄ ໂອເຄ ບາຍ. ບາຍ. ເນາະ ມັນສະຫຼາດສ່ອງໃສວ່າຊັ້ນ ໄປໃຫ້ແກ້ວນີ້ອົບຮົມບົ່ມສະໝອງມາເປັນສະໝຸນ ຄົນຮັບໃຊ້ເຂົາ. ນີ້ ແສງອະລຸນວ່າເຂົາບໍ່ມີຄວາມຮູ້ຮູ້ຫຼັກອີ່ຫຍັງ ມັນເປັນຈັ່ງຊັ້ນ. ຄັນຄົນຄິດໄດ້ຫັ້ນນະ ໂອ້ ກູນີ້ຊາດກູເນາະ ເຊື້ອຊາດ ສາສະໜາ ພະມະຫາກະສັດກູ ອັນນີ້ກູນີ້ເປັນຄົນບໍ່ດີແລ້ວເດ້ນີ້ ໄປເອົາຄົນຊາດອື່ນເຂົ້າມາເປັນນາຍກູນີ້ ເອົາມາຄອບມາງຳ ມາຂ້າພໍ່ຕີແມ່ເຮົານີ້ ມັນບໍ່ແມ່ນແລ້ວເດ້ນີ້ ກູເຮັດຈັ່ງຊີ້ ເຮັດຜິດແລ້ວ ມັນຕ້ອງຄວນສະຫຼາດກວ່ານັ້ນ ມັນກໍໂຕນເຂົ້າໄປແຕ່ລະທູດກໍໄດ້. ດຽວນີ້ນີ້ໄລ່ແກ້ວອອກຈາກປະເທດໃຫ້ຂ້ອຍແດ່ ຕ້ອງໃຫ້ພ້ອມຈິດພ້ອມໃຈກັນ ຄັນບໍ່ຢູ່ໃນປະເທດກໍແລ່ນມາຕ່າງປະເທດ ມາສະຫວາມິພັກ ວ່າດຽວນີ້ນີ້ຊ່ອຍຂ້ອຍແດ່ ແກ້ວເຂົ້າມາຢູ່ເຕັມປະເທດຂ້ອຍແລ້ວດຽວນີ້ ກໍໄລ່ມັນອອກ. ອາໂຫຼ ສະບາຍດີ. ໂອ້ ສະບາຍດີ. ລູກຫຼານເຈົ້າຟ້າງຸ່ມ ຂໍສາດຂໍແສງນຳແດ່ເດີ. ໂອເຄ. ຄັນຢາກຮູ້ວ່າໂຕໃຫຍ່ບັກແກ້ວຫັ້ນແມ່ນໃຜ ກໍບັກທອງສິງ ທຳມະວົງ. ຕໍ່ມາຜູ້ທີ່ເປັນແກ້ວຂຶ້ນແທນແມ່ນໃຜ ແລ້ວກໍບັກໄຊສົມພອນ ພົມວິຫານ ຫັ້ນ ນີ້ແຫຼະໂຕບັກແກ້ວໃຫຍ່ ທີ່ເປັນຫຸ່ນຂະມຸ ໄລ່ບັກໂຕນີ້ກ່ອນ. ໂຕປະຊາຊົນມັນຄ່ອຍເອົາໄມ້ຄ້ອນສອກກະເບືອ ຕີເທື່ອລະໜ້ອຍ ຕີເທື່ອລະໜ້ອຍ. ມັນບໍ່ຍາກດອກເລື່ອງນັ້ນ. ເຈົ້າ. ມັນຍາກຈັ່ງໃດ ພະນັກງານກົດໝາຍເຈົ້າຂ້ອຍທຸກຄົນ ປະຊາຊົນລູກຫຼານຜູ້ໃດ ລູກຫຼານພະນັກງານຢູ່ບ້ານຕາຜາດອນກໍດີ. ເຈົ້າ. ງົບປະມານມັນຊິເບີກຈ່າຍເງິນເດືອນໃຫ້ປະຊາຊົນ. ມັນກໍວ່າເງິນເດືອນພະນັກງານບໍ່ທັນມີ ພັກລັດຫັ້ນບໍ່ທັນພຽງພໍ ຈະເບີກຕາມກຳນົດເວລາ. ມັນອ້າງເຫດຜົນວ່າງົບປະມານການເຂົ້າຫັ້ນມັນບໍ່ດຸ່ນດ່ຽງ. ບໍ່ດຸ່ນດ່ຽງຄືແນວໃດ? ເງິນແຕ່ລະກົມກອງຂອງມັນ ກ່ອນມັນຈະຊິໄປເບີກຫັ້ນ 15 ມື້ຫັ້ນ ມັນໄປຝາກທະນາຄານໄວ້ ແຕ່ລະກົມກອງມັນນະ ມັນເອົາມາຢາຍໃຫ້ພວກຜູ້ໃຫຍ່ມັນກ່ອນ ພວກຄົນງານນ້ອຍໆ ທີ່ມີພີ່ມີນ້ອງຢູ່ໂອບີຊີ ກໍໄປຫັ້ນກ່ອນ. ຜູ້ໃດມີພີ່ມີນ້ອງຄ້າຂາຍຢູ່ວຽງກໍປ່ອຍມັນຫັ້ນກ່ອນ ມັນລ້ຽງສະໝຸນໄພມັນໃນເຄືອຂ່າຍຂອງມັນກ່ອນ. ອັນນີ້ກໍລະງົບປະມານບໍ່ດຸ່ນດ່ຽງ ເອົາໄປຝາກກິນຂີ້ດອກກ່ອນ. ຈາກນັ້ນກໍຂຶ້ນມາຖົມຫົວລະ ສົມມຸດວ່າແຕ່ລະກົມກອງມັນມີ 200 ກວ່າຄົນນີ້ ກໍໄລ່ເອົາຄົນໜຶ່ງຫັ້ນ ຕ່ຳສຸດນະ 300,000 ກີບ ສູງສຸດນະ 1,500,000 ກີບ ໄລ່ເອົາເບິ່ງ 200 ຄົນນະ ໃຫ້ມັນດຸ່ນດ່ຽງກັນ ເອົາເງິນໂຕນັ້ນໄປຝາກທະນາຄານແຫ່ງຊາດ ຢູ່ຫ້ວຍໜອງບອນ ກະຊວງຕ່າງປະເທດຫັ້ນນະ. ແລ້ວກໍໄປຝາກ ໄປກິນຂີ້ດອກ ບັກການເງິນມັນໄດ້ເງິນ ເອົາແບ່ງໃຫ້ຫົວໜ້າໄປເຊັນ ໃຫ້ເອົາ ອະນຸຍາດເອົາເງິນໄປຝາກທະນາຄານຫັ້ນ. ອັນນີ້ມັນ ເຂົາວ່າມັນດຸ່ນດ່ຽງ ຟັງຄັກໆເດີ ດຸ່ນດ່ຽງລະຍ້ອນບັກການເງິນຫັ້ນ ມັນເອົາໄປຝາກກ່ອນ ມັນຕ້ອງຂໍກິນລາຍເຊັນນຳຫົວໜ້າ ອະນຸຍາດໄປຝາກ ກ່ອນຊິເບີກເງິນເດືອນໃຫ້ພະນັກງານ. ອັນນີ້ ແຕ່ສຳລັບງົບປະມານສ້າງຫໍຫຽດຫໍແກ້ວ ໃຫ້ໝາຫົວເນົ່າ ໃຫ້ຫົວໝາເນົ່າໂຫຈິມິນ ຢູ່ສະຫວັນນະເຂດຫັ້ນ ຢູ່ຂ້າງບ້ານບັກໄກສອນ ພົມວິຫານ ລູກທໍລະພີຫັ້ນ ເພິ່ນແມ່ນມີງົບປະມານ ງົບປະມານຊິມາສ້າງຫຼາຍແທ້ໆ. ມັນເອົາມາແຕ່ໃສ? ງົບປະມານ ຄືບໍ່ເຫັນວ່າງົບປະມານເຮົາດຸ່ນດ່ຽງ ຂາດຄວາມດຸ່ນດ່ຽງທີ່ຈະສ້າງ. ປະຊາຊົນກໍໄດ້ນັ່ງແຕ່ວ່າພະນັກງານໜຸ່ມນ້ອຍໄດ້ແຕ່ຈົ່ມ ເງິນເດືອນບໍ່ໄດ້ຮັບ ເອົາເງິນເດືອນບໍ່ພຽງພໍ ສົມເຂົາປ່ອຍເຂົາເວນຫັ້ນແຫຼະ. ອັນນີ້ແຫຼະບໍ່ ຄວາມຈະເລີນ ຈະເລີນການນຳຂັ້ນສູງຂອງຜູ້ມີປັນຍາ. ປັນຍານະ ຜູ້ມີປັນຍາ ປັນຍາສະໝອງປູເດ້ ບໍ່ແມ່ນປັນຍາຄວາມສະຫຼາດສະແຫຼມ ເປັນຄົນເຈົ້າການຮັກສາປະເທດຊາດ. ເປັນເຈົ້າການຮັກປະຊາຊົນ ເປັນເຈົ້າການທະນຸຖະໜອມພື້ນແຜ່ນດິນ ບໍ່ແມ່ນເດ້ ປັນຍາສະໝອງປູເດ້. ເປັນຫຸ່ນແກ້ວເດ້. ເປັນແລ້ວມາຫຍັງ ມາຂົ່ມເຫງປະຊາຊົນຕົວເອງ ແລ້ວກໍທຳລາຍພື້ນແຜ່ນດິນຂອງຕົວເອງ ທຳລາຍຊາດ ເປັນຜູ້ນຳບໍ່ຮັກຊາດ ແຕ່ວ່າຮັກໃຜ ເປັນຫ່ວງເປັນໃຍ ຢ້ານງົວໝາເນົ່າໄກ່ສອນ ມັນຊິທຳລາຍ ເລີຍສ້າງຜົນງານໃຫ້ລູກຊາຍມັນໄວ້ ເພື່ອມາໃຫ້ລູກຊາຍມັນໄວ້ ເພື່ອໃຫ້ລູກມັນຫັ້ນມາຂາຍຊາດຂາຍພື້ນແຜ່ນດິນຕໍ່ ເພື່ອສ້າງອຳນາດໃຫ້ແກ່ບັກໄຊສົມພອນ ພົມວິຫານ ມາສືບທອດແທນ ເພື່ອຄືນພື້ນແຜ່ນດິນຕໍ່. ອັນນີ້ແຫຼະເຂົາວ່າຜູ້ນຳ ຜູ້ນຳສະຫຼາດ ສະຫຼາດສ້າງຜົນງານໄວ້ໃຫ້ລູກໝາຫົວໝາເນົ່າ. ບາດໄອ້ເຈົ້າພະນັກງານ ຫຼືວ່າລູກຫຼານປະຊາຊົນ ໄປຮຽນແຖວເມືອງໄທ ຍີ່ປຸ່ນ ອົດສະຕາລີ ອີຕາລີ ຝຣັ່ງ ພວກນີ້ມາຫຍັງ? ມານັ່ງເຝົ້າເປັນຂ້ອຍແກ້ວຕື່ມອີກ ທັງເຫັນຄວາມຈະເລີນ ທັງເຫັນກົດໝາຍບ້ານເມືອງເຂົາ ທັງເຫັນລະບົບການພັດທະນາເຂົາເປັນແນວໃດ. ບາດໄປຮຽນເກັກຮຽນແກ້ວ ຮຽນຫວຽດ ໄດ້ທີ່ແນວນີ້ໜອງນີ້ໜອງ ຍຶດແມ່ ຍຶດແມ່ ນີ້ແມ່ ຖອຍ ຖອຍ ດີ ດີ ເອົາດີ ຕໍ່ດີ ນີ້ໄງ ໄປຫຍັງ ເຮົາບອກໄວ້ປະຊາຊົນ. ອັນນີ້ແຫຼະເຂົາວ່າ ມັນຂາຍຊາດຂາຍພື້ນແຜ່ນດິນອີ່ຫຼີ ສົມຄວາມປະຊາຊົນຈົ່ມ ສົມຄວາມປະຊາຊົນວ່າ ປະຊາຊົນກໍປາກບໍ່ໄດ້ ໄອບໍ່ດັງ ກໍຕ້ອງອາໄສພໍ່ໃຫຍ່ເດີ ສາບແຊ່ງ ຄວາມສາບແຊ່ງຂອງເຈົ້າໃຫ້ມັນເກັບເປັນກຳ ຂໍໃຫ້ມັນສັກສິດ ຈົນຊົ່ວລູກຊົ່ວຫຼານ ຊົ່ວເລນຊົ່ວຫຼອນຂອງພວກຂຸນແກ້ວຫັ້ນເດີ. ເຈົ້າ ຜູ້ທີ່ປະຊາຊົນຊື່ສັດຕໍ່ຊາດຕໍ່ປະຊາຊົນຫັ້ນ ກໍໃຫ້ຍືນຍົງ ໃຫ້ສຸກສົມຫວັງ ໃຫ້ສຳເລັດໃນໜ້າທີ່ຂອງປະຊາຊົນ ທີ່ຢາກມີສິດເສລີພາບ ປະຊາທິປະໄຕ ມີທີ່ມູນແດນອັນຍືນຍົງ ມີລັດຖະທຳມະນູນອັນທີ່ແນ່ນອນຂອງຊາດ ບໍ່ຄືປັດຈຸບັນນີ້ ມັນເປັນຫຸ່ນອີ່ຫຼີ. ປັນຍາກໍປັນຍາ ຜູ້ບໍ່ແມ່ນປັນຍາສະຫຼາດສະຫຼຽມ ບໍ່ຍາວ ບໍ່ກຽມບໍ່ຄົມ ປັນຍາຂົ່ມເຫງເຕັງເຕັກ ອັນນີ້ອຳນາດຊົ່ວ ຂອບມົກຂອບໃຈເດີ. ໂອເຄ ໄປເນາະ ພີ່ນ້ອງກະຊິຄິດວ່າຈັ່ງໃດ ແນວຄົນເວົ້າເອົາຊື່ໆ ວ່າສະຫຼາດສ່ອງໃສ ເຂົາເວົ້າປົກ ມັນເປັນເຈ້ຍໃບປົກຊື່ໆ ແຕ່ທາງໃນພຸ້ນມັນງາມກວ່າ ແຕ່ໃບປົກຈັກເຂົາຊິຂຽນຮູບຫຍັງລະໃສ່ ເພິ່ນພັນວ່າໃບປົກນີ້ເປັນແມ່ນຫຍັງ ເຄືອບເງິນເຄືອບຄຳວ່າຊັ້ນ ມັນບໍ່ແມ່ນ. ນີ້ເພິ່ນວ່າສະຫຼາດສ່ອງໃສນີ້ລະ ມັນບໍ່ຜິດຫຍັງດອກ ກັບບຸກ ເພິ່ນກໍມີໃບປົກເນາະ ໃບອ່ອນໃບແຂງ ຈັກເພິ່ນຊິແຕ້ມຮູບຫຍັງໃສ່ນະ ມັນບໍ່ແມ່ນ ມັນບໍ່ແມ່ນແນວນັ້ນນະ ມັນການສະຫຼາດສ່ອງໃສ ມັນບໍ່ເປັນຈັ່ງຊັ້ນ. ນີ້ມັນບໍ່ມີຄວາມຮູ້ຮູ້ຫຼັກ ມັນບໍ່ມີຄວາມຄິດອີ່ຫຍັງ ສະຫຼາດຫຼັກແຫຼມບໍ່ມີ ພວກນີ້ນະ ມັນຊິມີໄດ້ຈັ່ງໃດ? ມັນໃຫ້ເຂົາພຸ້ນເປັນຜູ້ສັ່ງ ມັນກໍເປັນຜູ້ປະຕິບັດຊື່ໆ. ພວກນີ້ອອກຄວາມຄິດບໍ່ເປັນ. ອາໂລ ສະບາຍດີ. ສະບາຍດີທ່ານແສງອາລຸນ. ເຈົ້າ ວ່າຈັ່ງໃດເນາະ ມື້ນີ້ເນາະ? ໄຫວ້ພະ ໄຫວ້ພະໄຫວ້ເຈົ້າລຽບຮ້ອຍແລ້ວເນາະ. ເຈົ້າ ເຈົ້າ ເຊີນເດີ. ຄວາມເຈົ້າຂອງສັກສິດຢູ່ໃນບ້ານໃນເມືອງທີ່ເຂົາເອົາໄປຈາກບ້ານເຮົາ. ເຈົ້າ. ບໍ່ວ່າຈະເປັນພະແກ້ວພະບາງ ບໍ່ເປັນແຕ່ວ່າພະຄຳ ເອົາໄປລ້ວນແລ້ວແຕ່ຂອງສັກສິດເບິດຫັ້ນ. ແມ່ນ. ແມ່ທໍລະນີ ພະຍານາກ ກໍຄວາມເດືອດຄວາມຮ້ອນມັນໄປຮອດເຂົາແລ້ວດຽວນີ້. ດຽວນີ້ແກ້ວຫັ້ນ ແກ້ວເໜືອນະ ມັນບໍ່ແມ່ນມັນເປັນເສືອແລ້ວ ແຕ່ກີ້ມັນເປັນເສືອ ດຽວນີ້ມັນເປັນໝາແລ້ວດຽວນີ້. ເປັນໝາ. ວ່າພ້ອມທັງອັນນ່າ ອັນຍາເປັນຜູ້ສະຫຼາດສ່ອງໃສ ແລະ ຄວາມຊ້າວຄວາມໂງ່ຢູ່ໃນໂລກນີ້ແມ່ນຂອງເພິ່ນ. ເອີ ແມ່ນ. ຄວາມວ່າມັນປີ້ນຊື່ດອກ. ວ່າພັກສະຫຼາດສ່ອງໃສ ພັກມັນຊ້າມັນໂງ່ທີ່ສຸດຢູ່ໃນໂລກ ມັນເອົາຄົນຊາດອື່ນມາກົດຂີ່ຂົ່ມເຫງ ຂ້າບ້ານ ຂ້າພໍ່ ຂ້າແມ່ ຂ້າເຈົ້າຟ້າມະຫາກະສັດ ລູກເຕົ້າຫຼານຫຼາຍ ຂູດຮີດຂົ່ມເຫງຈົນບໍ່ມີບ່ອນຢູ່. ແມ່ນ. ນ້ຳຮ້ອນມັນແລ້ວດຽວນີ້ນະ. ແກ້ວກັບລູກກັບອັນຂີ້ຂ້າກິນເລຍດາກບັກແກ້ວ. ດຽວແກ້ວມັນເປັນເສືອ ດຽວມັນເປັນໝາແລ້ວດຽວນີ້ນະ. ແມ່ນ. ເສືອນະກຳລັງຊິກິນໝາດຽວນີ້ນະ. ເອີ ເສືອຊິກິນໝາແລ້ວບັດ. ເສືອນະຊິກິນແລ້ວໝານະ ໝານະບໍ່ມີໝ່ອງຢູ່ແລ້ວ ມາຊົນຂີ້ແຮ່ນັ້ນ ແຂ້ບາດ ແຂ້ນະຊິກິນຫົວໝາອີກບາດນີ້. ເອີ ໃຫ້ເຈົ້າສາບເຈົ້າແຊ່ງໄປໂລດ ບໍ່ຕ້ອງຕົກອົກຕົກໃຈ ກົດເກນຂອງທຳມະຊາດມັນມີ. ເຈົ້າ. ໂຕເອງຍົກຍ້ອງຂຶ້ນວ່າໂຕເອງເປັນເຈົ້າ ຈະວ່າເປັນໂຕເອງນີ້ເປັນອັນຫຍັງ ເພິ່ນວ່າເພິ່ນເປັນອັນຫຍັງ ທ້າວໂຮຈິມິນນະ ເປັນພະເຈົ້າ ພະເຈົ້າລົງມາແຕ່ສະຫວັນ ມັນບໍ່ແມ່ນແລ້ວດຽວນີ້ນະ. ແກ້ວນະ ມັນແຕ່ກີ້ມັນໃຫຍ່ຢູ່ ເພາະມັນບໍ່ທັນມີເສືອ ບໍ່ທັນໄດ້ຊິກິນຫົວມັນ ມັນເປັນເສືອນຳກັນ. ດຽວນີ້ມັນເປັນໝາແລ້ວ ດຽວນີ້ມັນບໍ່ມີໝ່ອງໄປແລ້ວ. ເຈົ້າ. ບໍ່ຕ່າງຫຍັງກັບໝາເຫັນເສືອມັນແອວລາກຢູ່ດຽວນີ້ນະ. ເອີ ແມ່ນ. ປາກມັນກ້າຢູ່ ແຕ່ຂາມັນສັ່ນ. ເອີ ໄປໃຫ້ພີ່ໃຫ້ນ້ອງ ໃຫ້ພໍ່ແມ່ປະຊາຊົນລູກຫຼານຢູ່ເມືອງລາວຫັ້ນ ໃຫ້ເບິ່ງມັນໄວ້ວ່າບັກໃດມັນນັ້ນຍິ່ງໃຫຍ່ກວ່າໝູ່ຢູ່ນະ ມັນຂູດຮີດຂົ່ມເຫງປະຊາຊົນ ໃຫ້ຈົດຊື່ມັນໄວ້. ເຈົ້າ. ມັນຮອດມື້ມັນຍັງຄ່ອຍວ່າກັນ. ເຈົ້າ. ແມ່ນ. ອັນວ່າມັນນັ້ນນະ ວ່າແກ້ວຊິອັນນັ້ນຄອບຄຸມໄປຕະຫຼອດ ມັນເປັນໄປບໍ່ໄດ້ດອກ. ແກ້ວມັນໂງ່ມາຕັ້ງແຕ່ພໍ່ແຕ່ແມ່ ຄັນມັນສະຫຼາດ ມັນຊິມາກິນຫຍັງບ້ານເມືອງຂອງຄົນອື່ນ. ແມ່ນ. ມັນມີແຕ່ຂົ່ມເຫງ ມາເອົາແຕ່ຂອງຄົນອື່ນໄປເປັນຂອງໂຕ. ເຈົ້າ. ມັນເປັນໄປບໍ່ໄດ້ ຄວາມຮຸ່ງເຮືອງຈະເລີນນະ. ຄັນມັນຊິຮູ້ ຄັນມັນສະຫຼາດ ມັນສ້າງຄວາມຮຸ່ງເຮືອງຈະເລີນ ໃຜກໍໄປຫາມັນ. ມີຄົນລາວໜີເບິດຄວາມມາຢູ່ເມືອງໄທພີ້ ເມືອງແກ້ວເຂົາຢ້ານໝູ່ກິນ. ມັນຄວາມສະຫຼາດສ່ອງໃສຂອງພັກຂອງລັດ ມັນໂງ່ຮ້າຍກວ່າໂຕໝານະ. ແມ່ນ. ມັນເວົ້າປີ້ນຊື່ດອກ ແຕ່ປະຊາຊົນກໍຮູ້ ເຮັດຫຍັງບໍ່ໄດ້ ຄັນເວົ້າແລ້ວມັນຂ້າ ຈັກວ່າປະຊາຊົນຊິຂ້າມັນ. ແມ່ນ. ຮອດຍາມຮອດຄາວມັນແລ້ວ ໝາມັນລີ້ແລ້ວ ມັນຊິໄປຫາແຂ້ລະບັດ ແຂ້ຊິກິນຫົວມັນ ມັນຊິໄປຢູ່ໃສລະບັດ. ແມ່ນແຫຼະ. ໃຫ້ເຈົ້າເດີນໄປທູບຈູດທຽນ ມື້ອັນນັ້ນ ມື້ແລງສິນດັບສິນເພັງນະ ໃຫ້ເຈົ້າໄຕ້ຫຼາຍໆແດ່ ມື້ເຊົ້າມາແລງນຳ. ເຈົ້າ ເຈົ້າ ໂອເຄ ໂອເຄເລີຍ ຍາແສງ ທ່ານແສງອະລຸນ ຢູ່ດີມີແຮງ ເຈົ້າ ຄວາມເຈົ້າຈະໄດ້ຄວາມໄຂ່ໃຫ້ເມືອກິນແກ້ວນຳກັນໝົດແລ້ວ. ເຈົ້າ ເຊັ່ນດຽວກັນເດີ ໂອເຄ ບາຍ ເນາະ ກໍແບບນັ້ນລະ. ນີ້ມັນເຖິງເວລາແລ້ວ ເພິ່ນວ່າ ໄອ້ຄຳທີ່ມັນເວົ້າໃຫ້ອາເມລິການີ້ນະ ວ່າອາເມລິການີ້ຫົວໂປ່ປະຕິການຈັ່ງຊັ້ນຈັ່ງຊີ້ ບາດນີ້ໄປຈັ່ງໃດບາດນີ້ ກ້ອຍໆກັກໆ ຮະ ພັກນຳພາສະຫຼາດສ່ອງໃສ ໄອ້ພັກນຳພາສະຫຼາດສ່ອງໃສນີ້ນະ ມັນອອກຈາກຫວຽດກົງ ເປັນຜູ້ສິດສອນໃຫ້ມັນມາຂ້າພໍ່ຕີແມ່ເຈົ້າ ອັນນີ້ພໍສອນໃຫ້ມາຂ້າພໍ່ຕີແມ່ເຈົ້າຂອງນີ້ ຂ້າເຈົ້າເອົາຂອງແລ້ວບາດນີ້ນະ ຜູ້ໃດເປັນຈັ່ງໃດກໍລາກລົງມາ ຂົນລົງມາ ຂ້າຟັນລັນແທງກັນ ກູເປັນຜູ້ຍິ່ງໃຫຍ່ຜູ້ດຽວແນ່ ໃນປັດຕະພີນີ້ ເພິ່ນກໍຊິວ່າກັນຈັ່ງຊັ້ນແລ້ວບາດນີ້. ແຕ່ວ່າຜົນສຸດທ້າຍ ໄອ້ຫວຽດກົງນີ້ ນາຍເໜືອຫົວພວກກັນ ໄອ້ຂີ້ຂ້າຂອງມັນນີ້ ມິດງຽບເລີຍບາດນີ້ ໄປເລີຍ. ນີ້ເພິ່ນວ່າກິນຮ້ອນນອນໜາວ ນີ້ແຫຼະເພິ່ນວ່າ ໄປຢູ່ກັບໂຈນມັນກໍຕ້ອງເປັນນິດໄສໂຈນ ແຕ່ຫົວໜ້າໂຈນດຽວນີ້ ຫົວໜ້າໂຈນມັນຫຼົບແລ້ວບາດນີ້ ລູກນ້ອງມັນຊິໄປຢູ່ໃສພີ່ນ້ອງ ຮະ ລູກນ້ອງມັນຊິໄປຢູ່ໝ່ອງໃດ ຮະ ຫົວໜ້າໂຈນມັນຫຼົບເຂົ້າມາຫານາຍເຮົາແລ້ວບາດນີ້ ຮະ ໄປດ່າອາເມລິກັນ ຫົວໂປ່ວາຕິກັນ ແມ່ນຫຍັງ ຮົາກໍເວົ້າບໍ່ໄດ້ເບິດ ຈັກມັນວ່າຈັ່ງໃດແຫຼະ. ປະຕິການອາເມລິການີ້ ມັນວ່າ ມັນດ່າສາລະພັດ ບາດນີ້ຊິມາຊົນກ້ອງຂີ້ແຮ່ ຄືທ່ານທີ່ເວົ້າຜ່ານໄປຫວ່າງກີ້ນະ ມາຕິ. ຢ່າລືມເດ້ວ່າອາເມລິການີ້ນະ ເພິ່ນນັ້ນກໍ ພວກໝູ່ເຮົານີ້ຮູ້ຈັກນິໄສເພິ່ນດີ ອາເມລິກາ. ເຈົ້າຢາກເຮັດໃຫ້ເຈົ້າເຮັດ ປ່ອຍໃຫ້ເຈົ້າເຮັດຢູ່ຫັ້ນແຫຼະ ບໍ່ເປັນຫຍັງ. ແຕ່ຢ່າລືມເດ້ ເພິ່ນດັກເຈົ້າເດ້ ເພິ່ນດັກເຈົ້າ ເພິ່ນເອົາຄວາມຜິດ ເອົາຄວາມໂງ່ຂອງເຈົ້ານີ້ ຊິມາເປີດເຜີຍໃຫ້ເຈົ້າເບິ່ງເດ້ບັດນີ້. ແມ່ນບໍ່? ເຈົ້າເຮັດຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ຢູ່ໃສບັດນີ້? ເພິ່ນໄປຕັ້ງຢູ່ພຸ້ນນະ ຢູ່ທະເລ ຕັ້ງເຣດາຈັບເພິ່ນຢູ່ຫັ້ນ ວ່າເພິ່ນເຮັດຫຍັງແຕ່ລະມື້. ນີ້ແຫຼະຫົວໂປປະຕິການໃຫຍ່ລະນີ້ ໄປຕັ້ງເຣດາຢູ່ບ້ານມັນພຸ້ນນະ ຈັບເອົາປັນຍາຂອງມັນ ມັນເຮັດຫຍັງແດ່ຢູ່ພຸ້ນນະ. ນີ້ ເຈົ້ານາຍອາເມລິກາເຮົານີ້ ເຮົາຢູ່ມານີ້ນະ ເຮົາມາຢູ່ນຳປູ່ເດ້ນີ້ເດ້ ພີ່ນ້ອງເດ້. ຄືນິທານເພິ່ນເວົ້ານີ້ ຂ້ອຍຊິໄປຂໍເງິນນຳປູ່ຂ້ອຍ ນີ້ແຫຼະ ເຮົາມາຢູ່ບ້ານປູ່ເຮົາເດ້ນີ້. ຢ່າລືມນີ້ນະພີ່ນ້ອງ ເຮົາກະເບິ່ງເພິ່ນຄືທ່ຽງທຳທີ່ສຸດ ອາເມລິກາ ຊິໄປໂທດເພິ່ນບໍ່ໄດ້ເດ້. ເພິ່ນໃນໂລກນີ້ເພິ່ນເບິ່ງເບິດ ຊ່ອຍເບິດ ດີກະຊ່ອຍ ຊົ່ວກະຊ່ອຍ ຕ່ອຍດັງເພິ່ນຢູ່ບັກຊົ່ວວ່າຊັ້ນ ກະຍັງໃຫ້ເຂົາຢູ່. ເຮົາຕ້ອງເຂົ້າໃຈວ່າ ກະບໍ່ຮູ້ແລ້ວເນາະ ເພິ່ນຊິລັກນອກລັກໃນຂອງເພິ່ນ ວິທີການຂອງເພິ່ນ ເພິ່ນຊິຈັບໂຈນມັນ ເພິ່ນຕ້ອງຕາຍເປັນນິໄສຄົນໂງ່ໄປພຸ້ນເດ້ເພິ່ນນະ. ອາເມລິກາປູ່ເຮົານີ້ກໍເຮັດຈັ່ງໃດໄດ້ເບິດນະ ເຕະໜ້າເຕະຫຼັງກະເຕະໂລດ ແຕ່ວ່າບາດເພິ່ນເອົາເຈົ້ານີ້ ເອົາເຈົ້າຢູ່ກັບທີ່ໂລດ ຄືວ່າຫາຂໍ້ມູນໃຫ້ມັນພຽງພໍ. ຕາມທີ່ເພິ່ນເຮັດກັບບ້ານໃດກະຢ່າ ເພິ່ນເກັບຂໍ້ມູນໃຫ້ມັນພໍ. ຄືທ່ານບູດນີ້ ເພິ່ນເຮັດເສິກກັບອີຣັກ ອີຣານພວກນີ້ ປາກິສຖານພວກນີ້ ເພິ່ນກະເກັບຂໍ້ມູນພໍແລ້ວເດ້ວ່າ ໃຜຫ້າມກະບໍ່ຢູ່ແລ້ວບາດ ເພິ່ນຟາດເຈົ້າໂລດບາດນີ້ ເອົາເຈົ້າພັງທະລາຍໂລດບາດນີ້. ອາໂລ ສະບາຍດີ. ສະບາຍດີ. ເອົາ ຂອບຊວນນຳເດີນີ້ເດີ. ເຈົ້າ ເຊີນເດີ. ບາດນີ້ຕົກຍານຕົກຄາວມັນແລ້ວ. ທີ່ພໍເຫັນລາວ ເມືອງລາວເສົ້າຫັກສູນໄປຫຼາຍບ່ອນ. ເຈົ້າ ນາເພິ່ນບອກໄວ້ແນວນັ້ນ. ເມືອງລາວເສົ້າຫັກສູນໄປຫຼາຍບ່ອນ ປະຊາຊົນເດືອດຮ້ອນນວນແສນແສບໜາມ. ທຸກຄ່ຳເຊົ້າບໍ່ມີບ່ອນເບົາບາງ ຄືດັ່ງເອົາໄຟຂາງມາຈີ່ລົນຮ້ອນໆ ແຕ່ອັກສອນທາງນັ້ນມາບັງປົກຫໍ່ ຊຸມພໍ່ແມ່ພີ່ນ້ອງໃຫ້ຄົງຮູ້ຮ່ຳເຫັນ. ອັນນີ້ເປັນເຄາະຮ້າຍຫຼາຍຢ່າງນານາ ທີ່ລາວີເມືອງລາວທົ່ວໂລກາກຸ້ມ ມີຫຼາຍຂໍ້ຂັດສົນແສນຍາກ ຢູ່ໃນພູມພາກພື້ນແດນບ້ານຍານເຮົາ. ໃກ້ມໍ່ໆລາວຈະເຂົ້າຊົນຮົ່ມໂພສີ ແຕ່ຫາກມີອາທຳແລ່ນມາຕັນທາງ ຂັດຂວາງໄວ້ແນວທາງເສັ້ນຊື່ ຄືພວກມັນໜ້າດື້ໃຈກ້າບາບໜາ ມັນຫາກຫາແຕ່ໄດ້ປະໂຫຍດຕົນເອງ ເຈົ້າຄວາມເຫັນປະຊາຊົນໃຫ້ເກີດຄວາມຮ້ອນໆ ຄຳສອນຊີ້ສິນທຳກໍເລີຍຈາກ ມີແຕ່ທາງຢາກໄດ້ທະວີຂຶ້ນກວ່າແຕ່ຫຼັງ. ອັນນີ້ເປັນທັງຄັ້ງຕົນແຫ່ງອະເວຈີ ມັນບໍ່ໜີໄປພົ້ນອົງສິນທຳມັນກ່າວດອກ. ເຊີນເດີ ເຊີນເດີຊາວພີ່ນ້ອງ ປະຊາເຊື້ອຄູ່ທຸກຄົນ ລາວຢູ່ນອກຢູ່ໃນ ກໍຂໍເຊີນມາຮ່ວມແຮງຮ່ວມໃຈກັນ. ເຈົ້າຈະໄດ້ໄຫ້ສະອຶ ເຈົ້າໄດ້ໄຫ້ສະອື່ນ ວ່າລາວເຮົາໄດ້ຮັ່ງຕະຄອນ. ອົງພະພຸດທະເຈົ້າເຮົາກ່າວເວົ້າວ່າ ລາວເຮົາຈ້າສີ່ປະການ ຈັກປາຫວານຫຼືສົ້ມໝາກສົມໃນປ່ຽວນອກ ບໍ່ເປືອກປອກອີກຊ້ຳ ໃຫ້ລວງຈ້ຳລະຫວ່າງກາງ. ຫົນທາງເຮົາສ້າງໄວ້ໃຫ້ລາວໄທໄດ້ທ່ຽວໄຕ່ ມັນບໍ່ໄກບໍ່ໃກ້ດອກ ພໍຢື້ຍັງເຖິງ. ໂອ ອະນິດຈາ ວັດຈະສັງຂາລານີ້ ສັງຂານມັນບໍ່ທ່ຽງ ໂລກບໍ່ໄດ້ທ່ຽງໝັ້ນ ເພິ່ນມັນຫັນປີ້ນປ່ຽນໄປ. ອົງພະສີອານເພິ່ນກ່າວໄວ້ວ່າ ຈົນໃຫຍ່ຈະຕາຍດັບ ແລ້ວຈະກັບຄືນເມືອງລະຫວ່າງຈໍກຸນນີ້. ໃຜຜູ້ມີບຸນລົ້ນຍາວນານເທົ່າທົ່ວ ອົງພະເຈົ້າແມ່ໄຕເດັ່ນຕົວ ເພິ່ນອາເຂີງຫ້ຳຮ້ອນທ້ອນ ຊ້ອນເຂົ້າຢູ່ກາງ ເຈົ້າຈະໄປອຽງຂ້າງ ກຳໄຟຄອມມິວນິດນັ້ນຖອນ ມັນຈະຄອງທາງຜິດ ປູ່ຍ່າຍາຍເຮົາເຂົາກີ້ ລາວເຮົາມີພໍແລ້ວ ສິນທຳປະຫວັດສາດ ຊາດຂອງລາວເກັ່ງກ້າ ຮັກສາບ້ານຢູ່ຕໍ່ມາ ເຈົ້າຈະໄປເປັນຂ້າທາງໃດ ຕີເງິນນັ້ນຖອນ ເງິນຄຳມີລາວ ມີຈ່າຍໄປກໍພໍໃຊ້ ອັນຈຶ່ງຊັບໃນດິນ ສິນໃນນ້ຳຂອງລາວເຮົາກໍມີມາກ ວ່າແຕ່ຄິດຢາກໃຊ້ກໍໄດ້ດັ່ງປະສົງ ບໍ່ມີໃຜຫວງຫ້າມດອກ ປີກກະຕີຕາເຈັບຄາ ໄມ້ຢູ່ປ່າ ປາຢູ່ນ້ຳ ສະໜຸກສ້າງຢູ່ກິນ ແຜ່ນດິນລາວເຮົາມີກວ້າງ ຢາກທຳສວນຮົ້ວໄຮ່ ຢາກທຳນາກໍໄດ້ ໃຜບໍ່ຫ້າມບໍ່ແຕ່ໃຈ ຈະໄປຊອກໄດ້ໃນປ່າພາຍໜາກໍຕາມຖອນ ຫາກິນໝູກວາງຟານ ໝູກໍເລ່ນເດດາວ ບໍ່ມີເຂົ້າເຄື່ອງເສັ້ນອັນໃດຈັກຢ່າງ ເຊີນເດີ ເຊີນກັນມາສ້າງໄທບ້ານໃຫ້ໃສເຫຼື້ອມດັ່ງສະຫວັນ. ຂໍຮຽກຮ້ອງວ່າລາວໃນເຮົາ ໃຫ້ພາກັນລຸກຂຶ້ນຕໍ່ສູ້ຂັບໄລ່ແກວ ມັນບໍ່ມີທາງໄປແລ້ວແກວດຽວນີ້. ມັນກໍຊິມາໝູນພວກປະຕິການຫັ້ນແຫຼະ. ເຈົ້າ. ໃຫ້ລູກຫຼານເຂົ້າໃຈແນວນັ້ນເດີ ທຸກຜູ້ທຸກຄົນ. ເຈົ້າ. ພໍໂທເວົ້າພິຈາລະນາໃຫ້ຟັງໜ້ອຍໜຶ່ງ. ເຈົ້າ. ເອົາ ເຂົ້າໃຈສ່ຳນັ້ນກໍພໍແລ້ວ. ເຈົ້າ ໂອເຄ ໂອເຄ ຂອບໃຈເດີ ບາຍເນາະ. ພໍ່ຕູ້ກໍມາເວົ້າໃຫ້ຟັງຈັ່ງຊີ້ແຫຼະ ຜູ້ເຖົ້າກໍເວົ້າແບບຜູ້ເຖົ້າເນາະ ຜູ້ໜຸ່ມກໍເວົ້າແບບຜູ້ໜຸ່ມ ໃຫ້ຄວາມຄິດຄວາມເຫັນຈັ່ງຊັ້ນລະ. ນີ້ລະເພິ່ນວ່າການສະຫຼາດສ່ອງໃສຂອງພັກລັດມັນເປັນຈັ່ງຊັ້ນ. ບໍ່ມີວ່າຊິ ເຫັນບໍ່ ນາຍົກຊິໄປຕ່າງປະເທດ ຊິໄປທຳມາຄ້າຂາຍ ໄປປະເທດນັ້ນປະເທດນີ້ ຍ້ອນຫຍັງ? ຍ້ອນບໍ່ຮູ້ພາສາທ່ານນີ້ແຫຼະ ໄປບໍ່ເປັນນີ້ແຫຼະ ຈັກຊິໄປກັບໃຜບາດນີ້ ພາສາກໍບໍ່ຮູ້ ຄິດກໍບໍ່ອອກ ຊອກກໍບໍ່ເຂົ້າ ເອົາໄປເອົາມາກໍວົນກວນບວກນ້ຳຂຸ່ນຢູ່ຫັ້ນແຫຼະບາດນີ້ ຕີກິນຢູ່ຫັ້ນ ມັນເປັນຈັ່ງຊັ້ນ ແລ້ວຊິເຮັດຈັ່ງໃດນີ້? ແລ້ວກໍເອົາລູກຫຼານເກີດໃໝ່ໃຫຍ່ນຳຫຼັງນີ້ລະ ເອົາໄປອົບຮົມບົ່ມສະໝອງ ໃຫ້ໃຊ້ວິທີຄິດຄືເພິ່ນ ໄປໃສບໍ່ໄດ້ ຕ້ອງເອົາເຮັດຈັ່ງຊັ້ນບາດນີ້ ເອົາວິຊາໂຈນວິຊາມານມາຄອບຄອງປະເທດຊາດບ້ານເມືອງ ບໍ່ກິນໃຜນີ້ນະ ກິນລູກກິນຫຼານ ກິນບ້ານກິນເມືອງຕົວເອງບາດ ສອນໃຫ້ຂ້າຟັນລັນແທງເອົາ ມັນເບິດກໍເປັນເດ້ ຢ່າລືມເດ້ ນ້ຳອອກບໍ່ມັນກໍເບິດເປັນ ບໍ່ເງິນບໍ່ຄຳມັນເບິດກໍເປັນ ມັນບໍ່ແມ່ນວ່າເອົາໃນມັນໄປຫວ່ານໃຫ້ມັນເກີດຂຶ້ນໃໝ່ ຄືຈັ່ງວ່າຜັກກາດຜັກບົວ ມັນບໍ່ແມ່ນເດີພີ່ນ້ອງ ບໍ່ແມ່ນແນວຜັກຊີຜັກບົວ ບໍ່ແມ່ນ ຂອງທຳມະຊາດນີ້ກໍບໍ່ແມ່ນງ່າຍເກີດນະ ກໍຕັ້ງແຕ່ບັນພະບຸລຸດເພິ່ນຄອບຄອງມາວ່າຈັກເທົ່າໃດພັນປີມາແລ້ວ ເພິ່ນບໍ່ເຄີຍດູດເຄີຍຂຸດເຄີຍຄົ້ນເລື່ອງບໍ່ເງິນບໍ່ຄຳ ບໍ່ເພັດນິນຈິນດາ ບ່ອນສາລະພັດຢ່າງເພິ່ນບໍ່ເຄີຍຄົ້ນ ຕັ້ງແຕ່ສະໄໝພະລາຊະອານາຈັກລາວ ໃຫ້ພີ່ນ້ອງເຂົ້າໃຈໄວ້ ລູກຫຼານຜູ້ເກີດໃໝ່ໃຫຍ່ນຳຫຼັງກະດີ ບໍ່ມີພູຜາປ່າໄມ້ຂຽວສົດງົດງາມ ສະອຶ້ນສະອອນ ເຮັດໄຮ່ໄຖນາກິນສຳບາຍ ບໍ່ໄດ້ໄປເປັນໜີ້ປະເທດນັ້ນປະເທດນີ້ ບັນພະບຸລຸດເພິ່ນປົກຄອງມາບໍ່ແມ່ນແນວນີ້ ບໍ່ແມ່ນວ່າພັກລັດສະຫຼາດສ່ອງໃສ ມັນບໍ່ແມ່ນ ມັນເອົາຄວາມຂີ້ຕົວະຍົວະເຍົ້ານີ້ມາສິດສອນໃຫ້ລູກໃຫ້ຫຼານເຮົາຜູ້ເກີດໃໝ່ໃຫຍ່ນຳຫຼັງອັນນີ້ນີ້ ເອົາໄປອົບຮົມບົ່ມສະໝອງ ບໍ່ສອນໄປໃສ ແຕ່ລະມື້ ຄັນຄູສອນໃຫ້ຄຽດແຄ້ນ ຄຽດແຄ້ນ ຕັ້ງແຕ່ອາຍຸ 4 ປີ 3 ປີ 4 ປີ ສອນໃຫ້ຄຽດແຄ້ນ ບໍ່ສອນໃຫ້ຮັກກັນຄົນລາວ ແລ້ວກໍບໍ່ເວົ້າໃຫ້ວ່າລາວຄົນຢູ່ນອກແມ່ນລາວຫຍັງ ລາວຢູ່ໃນປະເທດແມ່ນລາວຫຍັງ ເລື່ອງລາວມັນເປັນຫຍັງ ມັນຈັ່ງເປັນຈັ່ງຊັ້ນ ມັນປິດໄວ້ເບິດພີ່ນ້ອງ ບໍ່ໃຫ້ຄົນເດັກນ້ອຍເກີດໃໝ່ນີ້ ບໍ່ໃຫ້ສອນໃຫ້ມັນຮູ້ ໃຫ້ສອນແຕ່ພວກລາວຢູ່ນອກ ບໍ່ແມ່ນລາວຢູ່ໃນຫັ້ນ ໃຫ້ຂ້າມັນ ມັນມາບ້ານເຮົາ ໃຫ້ໂຄ ຂູດເນື້ອເຊືອໜັງ ເອົາເງິນມັນ ເອົາເງິນມັນເບິດແລ້ວຂ້າມັນ. ຄືບໍ່ເຫັນໄປບ້ານ ບາດນີ້ ບາດໄອ້ເຈົ້າຫວຽດກົງນີ້ ອ້າຍນ້ອງຫວຽດເດີ ລູກຫຼານ ໃຫ້ຟັງເອົາ. ມັນສອນໃຫ້ວ່າອ້າຍນ້ອງຫວຽດ. ບັດຄົນລາວຢູ່ຕ່າງປະເທດນີ້ ໄປກັບຄືນໄປຢາມບ້ານ ມັນວ່າຈັ່ງໃດ? ມັນວ່າລາວຕ່າງປະເທດ. ເນີ້ຍ ມັນໄກກັນປານໃດ? ອາໂລ ສະບາຍດີ. ສະບາຍດີ. ນະ ລຸງ ແສງດາລາບໍ? ແມ່ນແລ້ວ. ສະບາຍດີ. ເຈົ້າ. ຍາລຸງເບິ່ງລາຍການຍາລຸງຢູ່ນີ້ນະ. ເຈົ້າ. ເບິ່ງຢູ່ ເບິ່ງຢູ່ຢູທູບນີ້ນະ. ອໍ ເບິ່ງລາຍການສົດເປັນບໍ່? ໄດ້ເບິ່ງສົດບໍ່? ທີ່ແມ່ນລາຍການສົດຕິນີ້ນະເນາະ ເພາະວ່າມັນບອກ ອັນຂ້ອຍເອົາໃສ່ໃນລາວໂຟລາວເດ້ ດອດຄອມເດ້. ເບິ່ງສົດໄດ້ນີ້. ແລ້ວກໍມັນກໍວ່າໄລທີວີນີ້ນະ. ນັ້ນລະ ນັ້ນລະ ເບິ່ງສົດອັນນີ້ນະ ກຳລັງເວົ້າຢູ່ດຽວນີ້. ສະບາຍດີລຸງ. ເຈົ້າ ສະບາຍດີ ເຄົາ ລົບນັບຖື ເຈົ້າ. ອັນນີ້ຫາກະເບິ່ງເທື່ອທຳອິດບໍ່ ຫຼືວ່າໄດ້ເປັນສະມາຊິກເຮົາແລ້ວບໍ່? ເທື່ອທຳອິດ ເພາະວ່າໝູ່ຢູ່ລັດເທນເນຊີໂທມາລະ ຫຼານລະມາເປີດເບິ່ງນີ້ນະ. ເຈົ້າ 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 ຂອບໃຈເດີ. ມາເປີດເບິ່ງ ແລ້ວກໍມາຊອກເຫັນນີ້ນະ. ເຈົ້າ. ແລ້ວກໍ ໂອ້ ກໍມັກຫຼາຍລຸງເອີຍ ຖືກມົກຖືກໃຈຫຼາຍນີ້ນະ. ເຈົ້າ. ມັກກໍມາສູ້ຊ່ອຍກັນເດີພີ່ນ້ອງເດີ. ເພາະວ່າຍາລຸງນີ້ເຮັດຖືກແລ້ວ ຖືກຕ້ອງແລ້ວ ພວກຫຼານກໍຊິຂຶ້ນເຮືອພາຍ ພາຍນຳລຸງໄປຮອດຫຼັກໄຊພຸ້ນແຫຼະໄປ. ເຈົ້າ ແມ່ນແລ້ວ ແມ່ນແລ້ວ ຂອບໃຈຫຼາຍ. ຂີ່ເຮືອລຳດຽວກັນແລ້ວນີ້ນະ. ລູກຫຼານນີ້ກໍ ໂອ້ ພໍ່ເຮັດຕໍ່ສູ້ມາກໍເປັນຕາຍສອງຄົນແລ້ວ. ເຈົ້າ. ຜູ້ທຳອິດກໍຕາຍຢູ່ເໜືອພຸ້ນແຫຼະ. ແລ້ວກໍຜູ້ທີສອງນີ້ກໍເອົາໄປສຳມະນາ. ສຳມະທຸກຫັ້ນແຫຼະລຸງເອີຍ ຄັນຊິເວົ້ານະ. ແມ່ນ. ກໍໂຕນມາ ເພິ່ນກໍໂຕນມາ. ໂຕນມາແລ້ວເຂົາກໍປະມານ 4-5 ມື້ນີ້ແຫຼະ ເຂົາກໍນຳມາຮອດເຮືອນໄປໄດ໋. ລາວກໍຕື່ນເຊົ້າມາ ຕື່ນເຊົ້າມາລາວກໍໂຕນຂ້າມຟາກໂລດ. ນີ້ ມາເຮືອນນີ້ ແຕ່ວ່າມາກິນເຂົ້ານີ້ ເຮົາເຄີຍກິນຢູ່ຂ້າງນອກນີ້ ລາວຈຶ່ງບອກເຮົາເຂົ້າໄປໃນເຮືອນ ໃສ່ກະແຈແມ່ນຫຍັງພຸ້ນແຫຼະ. ອັດໄວ້ ເພາະຢ້ານເຂົາມານຳຂ້າ ເພາະວ່າເຂົາໄປບົ່ມສະໝອງແລ້ວເຂົາຕີເດ້. ອໍ ເຂົາຕີບໍ ຫຼືວ່າເອົາທ້າຍປືນນີ້ຕີເນາະ. ເຈົ້າ ແມ່ນລະ. ຢາກເສຍ ຢາກເສຍລະ ຢາກເສຍແລ້ວ. ເຮົາບໍ່ແມ່ນເປັນບ້າໄດ໋ລຸງເອີຍ ຍາລຸງເອີຍ. ແມ່ນລະ. ແຕ່ວ່າເຂົາໄປອັນນັ້ນນະ ເຂົາໄປຂົ່ມຂູ່ໄປຫຍັງນີ້ແຫຼະ. ເອົາເຕົາສະໝອງລາວນີ້ແຫຼະ. ເຮົາເປັນຢ້ານ ມາເຮົາຄອບຄົວຢ້ານ ຕື່ນເຊົ້າມາແລ້ວກໍ ປຸບ ຂ້າມຟາກໂລດ ລາວກໍໄດ້ໂຕນ. ໂຕນວ່າ 77 ນີ້ແຫຼະ ລາວກໍໂຕນ. ເຈົ້າ. ໂຕນມາແຕ່ເໜືອ ຄັນລາວຢູ່ລາວກໍຊິຕາຍ. ແມ່ນນັ້ນແຫຼະ. ຄັນລາວຢູ່ນຳເຂົາລາວກໍຊິຕາຍ ໄປກໍຊິຕາຍ ລາວໄປຕາຍໜ້າ. ດຽວນີ້ເພິ່ນກໍໄປຈີນ ໄປຈີນແລ້ວລາວກໍໄປເປັນອຳມະພາດຢູ່ຈີນ ລາວກໍເສຍແລ້ວ. ລູກຫຼານກໍຊວນມາອາເມລິກາພີ້ແລ້ວ. ລາວກໍວ່າ ພໍ່ນີ້ໄປເຮັດການຕໍ່ສູ້ວ່າຊັ້ນ ຈີນກັບລາວນີ້ເຮົາກໍຍ່າງໄປໄດ້ຢູ່. ເຈົ້າ. ມາ ເວົ້າເລື່ອງອັນນະ ບ້ານເມືອງເຮົາເນາະ ຍາລຸງເນາະ. ເຈົ້າ. ພວກນີ້ມັນຊົ່ວແທ້ໆໃດ໋. ແມ່ນ. ລູກຫຼານວ່າ ຜູ້ຂ້າຢູ່ວຽງຈັນຫັ້ນນະ ໄປໂຮງຮຽນນະ ໄປສອນໃຫ້ເດັກນ້ອຍຊັງພວກເຮົາ. ຊັງ ນັ້ນແຫຼະ. ພໍ່ເຖົ້າສູຫັ້ນກໍຈັກກະພັດອາເມລິກາ ລຸງສູກໍຈັກກະພັດອາເມລິກາ ຜູ້ໃດມັນໄປສອນຫັ້ນໃດ໋. ເດັກນ້ອຍ 16 ປີນີ້ນະ ໄປບອກເຂົາຊັງພວກເຂົາ. ມັນມາເຮືອນແລ້ວມັນກໍຖາມແມ່ມັນ ແມ່ນວ່າແມ່ ອັນພໍ່ເຖົ້າເຮົານີ້ ພໍ່ລຸງເຮົານີ້ ເປັນຈັກກະພັດອາເມລິກາຫວາ. ນະ ໄປຕົວະເຂົານະ. ແລ້ວລະ ມື້ນັ້ນລະ ຫຼານໂທເມືອ ລາວກໍເວົ້າກັບນ້ອງສາວວ່າ ເວົ້າກັບຫຼານ ຫຼານນັ້ນ ບັກມັນ 16 ປີ. ໃຫ້ສູຄືນໄປໂຮງຮຽນແລ້ວໄປຖາມ ໄປເວົ້າໃຫ້ນາຍຄູສູຟັງເດີ ວ່າພໍ່ເຖົ້າກັບລຸງຂ້ອຍນີ້ບໍ່ແມ່ນຈັກກະພັດອາເມລິກາ ບໍ່ແມ່ນພວກຂາຍຊາດ. ແຕ່ວ່າພວກຢູ່ເມືອງລາວດຽວນີ້ ພວກຂາຍຊາດ ພວກຈັກກະພັດ ພວກຂາຍຊາດ ຂາຍຊາດຫັ້ນນະ. ເຂົາບໍ່ຮູ້ຫຍັງແຫຼະ. ແມ່ນ. ເພາະວ່າໄປຕົວະລູກຫຼານເຮົາເດ້ ຍາລຸງເອີຍ. ໄປຕົວະເຂົາ ເດັກນ້ອຍເຂົາຫາກໍເກີດເນາະ. ແມ່ນ. ໃຫ້ຊັງພວກເຮົານະ. ຄວາມຊົ່ວຊ້າເຂົານີ້ນະ. ຄືບັກອັນທອງສິງບໍ ຈຸມມາລີນີ້ຄືກັນແຫຼະ. ພວກນີ້ມັນບໍ່ເຄີຍເຂົ້າໂຮງຮຽນນີ້ນະ ພວກນີ້ນະ. ແມ່ນ. ຕົວ ກ ຕົວ ຂ ແລ່ນຕຳມັນຕາຍ ມັນກໍຍັງບໍ່ຮູ້ນະ. ເຈົ້າ. ຄືໄປຖາມບັກທອງສິງເບິ່ງວ່າ ກ ໃສ່ສະຫຼະ ເປັນຫຍັງ? ຄືຕອນສະໄໝອ້າຍນ້ອງເຂົ້າມານີ້ ຫຼານນີ້ເຄີຍໄປເບິ່ງໜັງຢູ່ໂຮງໜັງວຽງສະໄໝແສງລາວນີ້ ຖາມອ້າຍນ້ອງສອງຄົນວ່າ ຄັນວ່າສູຮູ້ນີ້ ຕົວ ກ ໃສ່ສະຫຼະ ເປັນຫຍັງ? ມັນຍັງຕອບອັນຫຼານນີ້ວ່າ ກ ໃສ່ສະຫຼະ ເປັນຕົ້ນໝາກກ້ວຍພຸ້ນເດ້. ໂອ້ ມັນສອນ ແລ້ວມັນກໍມາສະແດງວ່າມາເຮັດການປະຕິວັດ 30 ປີ. 30 ປີແມ່ມັນແນວໃດ? ມັນອາຍຸ 21 22 ປີນັ້ນລະ ມາເຮັດການປະຕິວັດຫັ້ນ ບໍ່ແມ່ນຕອນມັນຢູ່ທ້ອງແມ່ ມັນຮູ້ຈັກແລ້ວ. ແມ່ນ ພວກນີ້ໃດ. ມັນລວມ ແລ້ວກໍຢ່າຂ້າຈັບເດ້ ບັດນີ້ນະ ວ່າເຮົານີ້ປາກແຂງ ຜົມຫຼານນີ້ກໍຈະຍາວໆເດ້. ພວກນີ້ມັນມາເບິ່ງແລ້ວລະ ເຂົາເຂົ້າມາ 75 ໂອ້ຍ ບໍ່ຖືກແສງຕາແລ້ວ ບໍ່ຖືກແລ້ວ. ແຕ່ວ່າຫຼານນີ້ກໍຢາກຫາທາງໂຕນແລ້ວ. ເຈົ້າ. ພໍຮຽນໄປກໍຊິໄປ ຮຽນໄປກໍຈະ ມັນກໍຈະລະບອບມັນນະ ມາສອນໃຫ້ເຮົາຊັງຄົນລາວ ແລ້ວກໍສອນເດັກນ້ອຍຄົນລາວໃຫ້ເປັນຄົນອັນນັ້ນ ໃຫ້ເຊື່ອອັນລະບອບເຂົາຫັ້ນແຫຼະ. ມັນບໍ່ເຂົ້າເລື່ອງເລີຍເດ້ ພວກນີ້ມານີ້. ແມ່ນ. ເອົາ ອັນນີ້ເປັນເທື່ອທຳອິດເນາະ. ເທື່ອທຳອິດ. ເອົາ ອັນນີ້ລຸງ ເຈົ້າ. ອັນນີ້ກໍເອົາ ຂໍຮ້ອງຄົນລາວເນາະ ລາວໃນລາວນອກເນາະ. ເຈົ້າ. ໃຫ້ມາຊ່ວຍກັນ ເພາະວ່າເຮົາລູກຫຼານລາວເດ້ ແລ້ວກໍ ເຈົ້າ ພີ່ນ້ອງຢູ່ອັນນ່າ ຢູ່ເມືອງລາວຫັ້ນກໍເອົາ ພະຍາຍາມອັນນ່າ ຕຽມໄວ້. ແມ່ນ. ຄືອັນລະ ຄືນ້ອງສາວຢູ່ລາວ ມັນກໍຖ້າຢູ່ດຽວນີ້ ມັນກໍຖ້າວ່າພວກເຂົາເຮັດ ເຂົາກໍເຮັດຄືເຂົາຖ້າຢູ່ນະ ດຽວນີ້ນະ. ເຂົາວ່າ ໂອ້ຍ ເຮັດໄວເດ້ອາເອີຍ ບອກເຂົາເຈົ້າເຮັດໄວເດ້. ເບື່ອໜ່າຍຫຼາຍແລ້ວ ລະບອບນີ້ນະ. ເພາະວ່າເຂົາຖ້າພວກເຂົາຢູ່ ເຂົາກະ ອັນມັນມີຄົນຜູ້ໜຶ່ງນະ ນັບໜຶ່ງຮອດສາມນີ້ ເຂົາແມ່ນເອົາໂລດນະ ນະ ດຽວນີ້ນະ. ເຂົາຕຽມພ້ອມໄວ້ຄືກັນ. ເຈົ້າ. ເຂົາເບື່ອໜ່າຍຫຼາຍ. ແມ່ນ. ເອົາ ຂອບໃຈເດີ ຍາລຸງແສງອະລຸນເດີ. ເຈົ້າ ເຈົ້າ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈຫຼາຍໆ. ເຈົ້າ ບາຍ. ລູກຫຼານກໍຊິໄປນຳລຸງຮອດຫຼັກໄຊພຸ້ນແຫຼະ. ເຈົ້າ ເຈົ້າ ດີແລ້ວ ດີແລ້ວ ຂອບໃຈຫຼາຍໆ. ໂອເຄ ບາຍ. ເນາະ ນັ້ນລະ ພີ່ນ້ອງເຮົາຜູ້ໃດບໍ່ໄດ້ຮູ້ໄດ້ເຫັນທາງລາຍການເຮົາ ຫາກວ່າຍັງກຳລັງຊອກຫາທາງຊິຕໍ່ສູ້ຢູ່ ກໍໃຫ້ຖາມນຳພີ່ນຳນ້ອງເດີ. ເຮົາບໍ່ຮູ້ ເຮົາກະ ມື້ໜຶ່ງເຮົາກະຕ້ອງຮູ້ກັນ. ອາໂລ ສະບາຍດີ. ສະບາຍດີ ໂຍມແສງອະລຸນບໍ່ຫັ້ນນະ? ແມ່ນແລ້ວ. ເປັນໃດ ສະບາຍດີລຸງ? ເຈົ້າ ສະບາຍດີ. ຂ້ານ້ອຍໂທມາເວົ້າເລື່ອງອັນຄວາມໂຫດຮ້າຍປ່າເຖື່ອນຂອງພວກອັນໂຈນມານພວກນີ້ແຫຼະ ຕອນເຂົ້າມາປີ 75 ຫັ້ນນະ. ເຈົ້າ. ມັນມາຮອດປຶບນີ້ ມັນຈັບພວກກູ້ຊາດນີ້ນະ ແຖວບ້ານຂອງນ້ອງນີ້ແຫຼະ ມັນຢູ່ປ່າເປັນກູ້ຊາດ. ເຈົ້າ. ຈັບໄດ້ມາ ມັນມັດໃສ່ລົດກະບະຫັ້ນ ແລ້ວກໍປາດຫູສອງເບື້ອງນີ້. ມັດໃສ່ລົດກະບະໄປຈອດບ້ານນັ້ນຈອດບ້ານນີ້ ມາຈອດບ້ານຂ້ານ້ອຍຫັ້ນ ບາດນີ້ຈອດບ້ານຂ້ານ້ອຍຫັ້ນ ມີຜູ້ຍິງຜູ້ໜຶ່ງ ອີ່ຕົນມາຫິວນ້ຳເດ້ ໄຫ້ຢາກກິນນ້ຳ. ຜູ້ຍິງຄົນນັ້ນເອົາຈອກນ້ຳໄປໃຫ້ລາວກິນຫັ້ນນະ. ເອົາປືນໄປຈີ້ທ່ານຫັ້ນນະ. ເອົາປືນໄປຈີ້ ຈີ້ແລ້ວກໍຈັບແມ່ຍິງຫັ້ນໄປສຳມະນາ 3 ເດືອນ ແມ່ຍິງມັນກໍຢູ່ນີ້ແຫຼະ ດຽວຢູ່ອາເມລິກາຊີ້ແຫຼະ. ເອົາຈັບໄປຕັດຫົວ ປາດຫູສອງເບື້ອງ ແລ້ວກໍມັດໃສ່ລົດກະບະ ແກ່ໄປບ້ານນັ້ນ ແກ່ບ້ານນີ້ ບໍ່ໃຫ້ກິນນ້ຳ ບໍ່ໃຫ້ກິນເຂົ້າ. ໂອ້. ແລ້ວເຂົາສົງສານເອົານ້ຳໄປໃຫ້ກິນ ແມ່ຍິງຄົນນັ້ນກໍເອົານ້ຳໄປໃຫ້ກິນ ກິນແລ້ວກໍບໍ່ໃຫ້ກິນເລີຍ ເຂົາບໍ່ໃຫ້ກິນ ແລ້ວປືນຈີ້ແມ່ຍິງຫັ້ນເອົາໄປເລີຍ ໄປ 3 ເດືອນ ເຂົາຈັ່ງປ່ອຍອອກມາ ແມ່ຍິງຫັ້ນນະ. ໂອ້. ບາດນີ້ອັນມາຮອດຂົວຫີນເຫີບຫັ້ນນະ ເຂົາເຕະລົງຂົວຫີນເຫີບ ອັນນາງລິກຫັ້ນກໍແລ້ວເລີຍ. ແຕ່ເລື່ອງຄວາມໂຫດຮ້າຍຂອງເຂົາ ອັນຜູ້ຖືກເຄາະຮ້າຍມັນຊື່ພິມພາ. ຖືກເຂົາມັດເຂົາຄາຫັ້ນ ມັດ ບໍ່ແມ່ນເຂົາມັດທໍລະມານເປັນ ໂອ້ ສອງສາມມື້ ເອົາມາຮອດ ເຂົ້າກິນນ້ຳ ເອົາມາຮອດອັນນ້ຳຫຍັງເກາະ? ເອົາຫີນເຫີບນາງລິກຫັ້ນນະ ເຂົາເຕະຫົວຫັ້ນແລ້ວກໍແລ້ວເລີຍ ມັດຕີນມັດມືກໍແລ້ວເລີຍ. ໂອ້ ໂຍນລົງນ້ຳໄປແລ້ວ. ເຮັດໃຫ້ຄົນເຫັນ ໄທບ້ານທີ່ມັນເຫັນ ນຳກັນໝົດທຸກຄົນນີ້ແຫຼະ ຄວາມຊົ່ວຊ້າປ່າເຖື່ອນຂອງມັນນະ ປານນັ້ນພຸ້ນແຫຼະ. ໂອ້ ພວກເຮົາຍັງຊິຍອມມັນດີຢູ່ ຍອມແລ້ວນີ້ລຸງເອີຍ. ຂ້ານ້ອຍເຫັນກັບຫູກັບຕາ ແລ້ວກໍແມ່ຍິງຜູ້ນັ້ນດຽວນີ້ກໍຢູ່ອາເມລິກາ ບໍ່ຢາກບອກຊື່ດອກ ແຕ່ວ່າລາວກໍຢູ່ອາເມລິການີ້. ຜູ້ເຂົາຈັບໄປຫັ້ນນະ ຢູ່ອາເມລິກາດຽວນີ້ນະ. ເຂົາໄປສຳມະນາ 3 ເດືອນ ເຂົາໄປຂັງໄວ້ 3 ເດືອນ ທີ່ວ່າເອົານ້ຳໄປໃຫ້ກິນຫັ້ນນະ. ເອົານ້ຳໄປໃຫ້ກິນ ບໍ່ໄດ້ ເຂົາບໍ່ໄດ້ກິນຊ້ຳນ້ຳນະ ເຂົາຈີ້ໄປກ່ອນ ຜູ້ຄົນເຈັບກໍບໍ່ໄດ້ກິນນ້ຳຊ້ຳ ຂໍໂທດນະ. ເຂົາຈີ້ເອົາໄປ ແລ້ວເຂົາກໍໄປຮອດໂຮງເຮືອ ເຂົາກໍເຕະລົງໂຄນເຮືອ ມັນກໍແລ້ວເລີຍ. ແຕ່ວ່າທີ່ລະ ຂ້ານ້ອຍຈະມາປະຈານໜ້າພວກນີ້ ມັນຖອຍ ມັນສາມາດຮ້າຍກວ່າຫຍັບປະມານນີ້ ແຕ່ວ່າມັນ ປານນັ້ນຄົນລາວເຮົາຍັງໄປຫຼົງໄປເຊື່ອມັນ ໝົດເທົ່ານັ້ນລະ ຍາລຸງເອີຍ. ນັ້ນແຫຼະ ມັນເຫັນກົງຈັກເປັນດອກບົວແລ້ວນະ. ປານສັດເດຍລະສານນີ້ນະ ນິໄສໃຈຄໍພວກນີ້ນະ ມັນຖອຍແທ້ຖອຍວ່າ ຈັ່ງວ່າມັນບໍ່ເຄີຍຮູ້ເຄີຍເຫັນຈັກເທື່ອ ຕັ້ງແຕ່ເກີດເປັນຄົນມານະ. ເຈົ້າ. ຈັ່ງຊັ້ນລະ ຍາລຸງເອີຍ ຂ້ານ້ອຍກໍມີເທົ່ານີ້ລະ ເລົ່າສູ່ລຸງຟັງ ພີ່ນ້ອງລາວຟັງເບິ່ງເປັນຈັ່ງໃດ. ເຈົ້າ ຂອບໃຈ ພິຈາລະນາຊ່ວຍກັນ. ໂອເຄ ລຸງ ໂຊກດີເດີລຸງເດີ ຂອບໃຈຫຼາຍ. ບາຍ ເນາະ ເບິ່ງມັນເຮັດທໍລະມານປານນັ້ນ ຄົນບໍ່ທັນເປັນຫຍັງມາປາດຫູ ເຮັດຈັ່ງໃດພີ່ນ້ອງ? ແມ່ນໃຜຢາກຕາຍ ລອງປາດຫູມັນເບິ່ງດູ ພີ່ນ້ອງຄິດວ່າຈັ່ງໃດ? ຜູ້ທີ່ມັນຊິໃຫ້ເຮັດຈັ່ງຊັ້ນນະ ມັນບໍ່ເອົາຜູ້ໃຫຍ່ ຢ່າງຫຼາຍກໍອາຍຸ 13 12 13. ອາໂລ ສະບາຍດີ. ໂອ້ ສະບາຍດີພໍ່ລຸງເອີຍ. ວ່າຈັ່ງໃດເນາະ ມື້ນີ້ເນາະ? ເນາະ ຕັ້ງເບິ່ງແຕ່ເຊົ້າມາຈົນຮອດຍາມນີ້ກະ ຜູ້ໃດມາເວົ້າກະຄັກສູ່ຄົນ. ເນາະ. ເປັນຕາຟັງສູ່ຄົນ. ແຕ່ລະຄົນເວົ້າກະຄັກ. ເຈົ້າ. ນີ້ແຫຼະຍັງແມ່ນນັກຕໍ່ສູ້ພວກເຮົາ. ມັນຍັງແມ່ນນັກຕໍ່ສູ້ ບໍ່ພວກໂຕນຂ້າມຂອງມານີ້ນະ. ເຈົ້າ. ເພິ່ນວ່າພວກໂຕນຂ້າມຂອງມານີ້ວ່າປະຕິການຫັ້ນນະ ມັນບໍ່ແມ່ນດອກ ເພິ່ນຫັ້ນແຫຼະປະຕິການນະ. ເອົ້າ ມັນກໍເອົາຄວາມມັນມາເປັນຄວາມເຮົາ. ແນວນັ້ນແຫຼະ ມັນກັບນະ ມັນເອົາໜ້າມາໄວ້ຫຼັງ ເອົາຫຼັງໄປໄວ້ໜ້າ. ມັນວ່າເຮົາຂາຍຊາດ ມັນພຸ້ນຂາຍຊາດ. ມັນຂາຍ ມັນກາຍຂາຍຊາດແລ້ວ ມັນຂາຍຮອດຊາດປູນອນແລ້ວ. ໂອ້ຍ ຂາຍເບິດນຳພວກນັ້ນນະ. ນີ້ນ້ອງກໍມີຄວາມເຫັນໜ້ອຍໜຶ່ງ. ເຈົ້າ ເຊີນ. ເລື່ອງກັບບ້ານເມືອງຂອງພວກເຮົານີ້ນະ. ໃນຂະນະປັດຈຸບັນນີ້ນ້ອງວ່າ ພວກນີ້ມັນຢູ່ດົນບໍ່ໄດ້ ຈັກໜ້ອຍນີ້ມັນໄປແລ້ວ. ດຽວນີ້ນ້ອງຄິດວ່າມັນຕຽມແລ້ວ ເພາະວ່າມັນເອົາລູກເອົາຫຼານມັນມາຢູ່ອາເມລິກາແລ້ວເດ້. ແລ້ວມັນມາກິນພໍ່ກິນແມ່ ມັນຍັງວ່າອາເມລິກາ ມັນວ່າຈັກກະພັດອາເມລິກາ. ມັນຍັງນຳມາດົມອັນຄົນອາເມລິກາຢູ່ ແມ່ນບໍ່ພໍ່ລຸງ? ນີ້ລະ ເວົ້າໃຫ້ໝູ່ລະຍັງວ່າແລ່ນມາຊົນກ້ອງຂີ້ແລ້ໝູ່ຢູ່ ແມ່ນຫຍັງ? ອັນນັ້ນ ທຳມະດາຄົນເຮົາ ຄັນເວົ້າຫາໝູ່ລະບໍ່ໄປຫາໝູ່ແມ່ນນະ ຄົນລາວເຮົານະ ບໍ່ໄປເດ້ ບໍ່ເຂົ້າຫາກັນແມ່ນບໍ່? ເມື່ອຄົນລາວເຮົາ ອັນນັ້ນມັນບໍ່ແມ່ນແລ້ວ. ເວົ້າຫາໝູ່ວ່າຈັກກະພັດອາເມລິກາ ມັນມາເຜົາບ້ານເຜົາເມືອງ ມາໄລ່ພວກເຮົາໜີ ແລ້ວມັນຫັ້ນມາດົມກົ້ນພວກເຮົາດຽວນີ້ນະ. ນັ້ນແຫຼະ ໃຫ້ພີ່ນ້ອງເຮົາຄິດເບິ່ງ ມັນໄລ່ພວກເຮົານະ ນ້ອງນີ້ນະ. ອອກຈາກເຮືອນເຂົ້າປ່າ ເຂົ້າມາບ້ານແລ້ວ ໝາເຫົ່າທົດໆແລ້ວ ເຂົາອີ່ມາຈັບເອົານະ. ອັນກໍວ່າພວກເຮົານີ້ແຫຼະເປັນປະຕິການ ຂາຍຊາດ ຂາຍແຜ່ນດິນ. ເຈົ້າ ແລ້ວຄວາມຈິງແລ້ວມັນຫັ້ນເປັນຜູ້ຂາຍ ມັນຫັ້ນເປັນຜູ້ເຮັດ. ແລ້ວເມື່ອເວລາມັນເປັນເຊັ່ນນີ້ແລ້ວ ພີ່ນ້ອງທຸກຄົນໃຜກໍຮູ້ ໃຜກໍເຫັນແລ້ວ ຄວາມຈິງອອກມາ ຄວາມຈິງເປັນສິ່ງທີ່ບໍ່ຕາຍ ແມ່ນຄວາມບູຮານເພິ່ນວ່າ ພໍ່ລຸງ. ແມ່ນ. ຄວາມຈິງເປັນສິ່ງທີ່ບໍ່ຕາຍ. ສະນັ້ນ ເມື່ອເວລາຄວາມຈິງອອກມານີ້ແລ້ວ ດຽວນີ້ນີ້ ພະບາດສົມເດັດພະເຈົ້າມະຫາຊີວິດເພິ່ນກໍເອົາໄປຂ້າ. ແລ້ວບໍ່ໃຫ້ປະຊາຊົນຢ້ານ ເພິ່ນຊິວ່າແນວໃດ ເພິ່ນຂ້າໄວ້ກ່ອນເດ້ ພໍ່ລຸງ. ເຈົ້າ ແມ່ນ. ເພິ່ນນາບໄວ້ກ່ອນ ຂູ່ໄວ້ກ່ອນ ຜູ້ໃດອອກມາແລ້ວໃຫຍ່ທີ່ສຸດ ແລະໃຫຍ່ແດ່ ແລ້ວແມ່ນຂ້າລົງໂລດ ໃຫ້ພໍ່ແມ່ພີ່ນ້ອງປະຊາຊົນເຫັນວ່າ ໂອ້ຍ ນາຍກູເພິ່ນກໍຍັງຂ້າ ພໍ່ກູເພິ່ນກໍຍັງຂ້າ ແມ່ກູເພິ່ນກໍຍັງຂ້າ ກູເປັນລູກກູຂຶ້ນມາ ກູຊິເຮັດແນວຄືພໍ່ຄືແມ່ກູ ເພິ່ນຊິຂ້າກູໄດ໋. ເຂົາເຮັດແນວນັ້ນ ເຂົາຂູ່. ເພື່ອໃຫ້ລູກໃຫ້ຫຼານເຮົາຫັ້ນຢ້ານເຂົາຫັ້ນນາ. ອັນນີ້ວິຊາໂຈນ. ແມ່ນ. ໃຫ້ໃຜເໜືອເພິ່ນບໍ່ໄດ້ ຕ້ອງຂ້າ ຕ້ອງປາບ. ເພາະວ່າລັດທິອັນນີ້ມັນບໍ່ມີພໍ່ ບໍ່ມີແມ່ ບໍ່ມີອ້າຍ ບໍ່ມີນ້ອງ ມີໂຕຕົນດຽວ ວ່າກູໃຫຍ່ກວ່າໝູ່ແລ້ວກະແລ້ວ ແມ່ນບໍ່? ແຕ່ວ່າໝໍໃຫຍ່ກວ່າໝູ່ກໍຖືກເຂົາຂ້າຄືກັນເດ້. ເອີ ວ່າ ບໍ່ ແຕ່ວ່າເຂົາບໍ່ຂ້າແບບທໍລະມານ ຫຼືແບບໃດກໍຢ່າ ແຕ່ວ່າເຮັດຕົວຢ່າງຄືເຂົາຊິສັກຢາໃຫ້ຕາຍ ຄືໝໍເດືອນນັ້ນ ເຂົາສັກຢາໃຫ້ຕາຍ ຈັ່ງຊັ້ນ. ມັນກໍຕາຍມັນເອງແມ່ນບໍ່? ຄືສຸພານຸວົງນີ້ກໍສັກຢາໃຫ້ຕາຍ. ໄກສອນນີ້ເຂົາກໍສັກຢາໃຫ້ຕາຍ ພວກນີ້. ອັນນີ້ແຫຼະກຳສະໜອງກຳ. ມື້ໜຶ່ງຈຸ່ມມາລອກຈຸ່ມມາລີ ມື້ນີ້ທອງຊອກທອງຊິງ ມື້ນີ້ມັນກໍສັກຢາຕາຍໝົດນັ້ນແຫຼະ. ພວກນີ້ ພວກນີ້ຊິບໍ່ໄດ້ສັກຢາຕາຍດອກ ພວກນີ້ນີ້. ເປັນຫຍັງຈັ່ງວ່າຊັ້ນ? ເພາະວ່າມັນເຖິງຄາວມັນເດືອດຮ້ອນນະ ພວກນີ້ຕາຍດ້ວຍອາວຸດ ພວກນີ້ນະ. ພວກນີ້ມັນຈະຕາຍແລ້ວ. ຊິຕາຍດ້ວຍອາວຸດ ບໍ່ໄດ້ຕາຍດ້ວຍຢາສີດຢາສັກຫຍັງດອກ. ເພາະວ່າມັນດຽວນີ້ນີ້ ການຕໍ່ສູ້ໃນດ້ານຈິດຕະນີ້ມັນຮຸນແຮງ. ມັນຕ້ອງເອົາແບບ ເອົາອາວຸດປາບພວກນີ້. ແມ່ນ. ເຂົາຕ້ອງຂ້າກັນເອງພວກນີ້ນະ. ເພາະວ່າສະໄໝເພິ່ນໄປຢູ່ປ່າ ເພິ່ນເອົາປ່າລ້ອມເມືອງແມ່ນບໍ່? ເພິ່ນເວົ້ານະ. ເພິ່ນປຸກລຸກປະຊາຊົນຕັ້ງແຕ່ສະໄໝປີ 1947 ໄປ 48 ນີ້ແຫຼະ ມີລາວ ປລ ຂຶ້ນມາຫັ້ນນະ. ແມ່ນໆໆ ແມ່ນ ລາວ ປລ ເພິ່ນວ່າຜູ້ນີ້ ມື້ນີ້ ປລ ອອກເຮືອນນີ້ ໄປບ້ານນີ້ ໄປກິນເຂົ້າບ້ານນີ້ ແລ້ວລຸບລົງ ແລ້ວ ປລ ຂຶ້ນເບື້ອງໜ້າ ອັນນັ້ນເພິ່ນເອີ້ນເປັນລາວ ປລ ສະໄໝເພິ່ນຕໍ່ສູ້ແຕ່ກີ້. ອັນນີ້ພວກເຮົາບໍ່ເຮັດແນວນັ້ນ. ພວກເຮົາຕໍ່ສູ້ດ້ວຍຈິດຕະວິທະຍາຂອງພວກເຮົາ. ແມ່ນນະ. ໃນການຕໍ່ສູ້ຂອງພວກເຮົາ ພວກເຮົາບໍ່ໝາຍຊິຂ້າຟັນລັນແທງໃຜ ແຕ່ວ່າມັນກໍບໍ່ໝົດຄວາມສາມາດ ມັນກໍທົນບໍ່ໄດ້ ມັນກໍຕ້ອງຈຳເປັນ. ອັນນັ້ນແມ່ນເລື່ອງໜຶ່ງດອກ. ມັນແມ່ນເລື່ອງໜຶ່ງ ອັນນັ້ນມັນຕ້ອງຈຳເປັນ. ເຈົ້າ. ສະນັ້ນແຫຼະ ຂ້າພະເຈົ້າຂ້ອຍຈະຂໍຮຽກຮ້ອງໃຫ້ວ່າ ລັດຖະບານລາວ ຖ້າຜູ້ໃດຫາກຍັງຢາກມີຊີວິດຢູ່ ຈົ່ງພາກັນປ່ຽນນິໄສໃຈຄໍ ປ່ຽນລະບົບການປົກຄອງຂອງພວກທ່ານ ແລ້ວມາຮ່ວມໄມ້ຮ່ວມມືກັບພໍ່ແມ່ພີ່ນ້ອງປະຊາຊົນ. ອາດປະຊາຊົນຊິໃຫ້ ພວກທ່ານບໍ່ປ່ຽນນິໄສໃຈຄໍໃນໄວໆນີ້ ປະຊາຊົນນັ້ນແຫຼະຊິເປັນຄົນຂ້າທ່ານ ບໍ່ແມ່ນພວກຂ້າພະເຈົ້າຢູ່ຕ່າງປະເທດພີ້ດອກ ຊິໄປຂ້ານະ. ແມ່ນ. ປະຊາຊົນຢູ່ພວກທ່ານຫັ້ນແຫຼະ ນາຍທະຫານພວກທ່ານຫັ້ນແຫຼະ ຕຳຫຼວດພວກທ່ານຫັ້ນແຫຼະ ເຈົ້າ ແມ່ນ ນາຍບ້ານກອງຫຼອນພວກທ່ານແຫຼະ ຊິຂ້າທ່ານເອງ. ແມ່ນ ແມ່ນ. ຄັນມຶງໂງ່ຫຼາຍ ມຶງກໍຍອມຕາຍ ໃຫ້ລູກນ້ອງມຶງຂ້າມຶງ. ແນ່ນອນ. ຄັນມຶງສະຫຼາດ ກໍມຶງກໍຮີບປ່ຽນ ບັກຫ່າຂີ້ງວງເອີຍ. ເຈົ້າ. ນີ້ນ້ອງກໍຂໍເວົ້າອີກໜ້ອຍໜຶ່ງ ວ່າຂໍສິ່ງສັກສິດຢູ່ໃນສາກົນນະໂລກນີ້ນະ ຈົ່ງຊ່ວຍປົກປ້ອງພວກເຮົາ ແລະ ນຳໄປຂ້າພວກມັນໃຫ້ມັນຕາຍ. ເຈົ້າ. ຂໍເຊີນນາງດຳຢູ່ຄົກທ່ອນ ນາງດອນຢູ່ຄົກເຮືອ ນາງຜົມເຟືອຢູ່ເທືອຜາຄຳຊ້າງ ອ້າຍປາກກວ້າງຂວາງຢູ່ປາກຄານ ຊຶ່ງເປັນອົງສັກສິດທັງຫຼາຍ ຮັກສາຫຼວງພະບາງ ຮັກສາເຈົ້າ ຮັກສານາຍຫຼວງພະບາງ ຈົ່ງໃຫ້ໄປຄົບໄປກິນຫົວມັນໃຫ້ມັນຕາຍຊະ ຜູ້ມັນ ອັນນ່າ ກະບົດຊາດຫັ້ນນະ. ຜູ້ໃດຫັ້ນຮັກຊາດ ຮັກພໍ່ແມ່ພີ່ນ້ອງ ຂໍໃຫ້ເຂົາມີອາຍຸຍືນຍາວ. ອັນວ່າບັກທອງສິງ ທຳມະວົງ ແລ້ວກໍບັກອັນໝູ່ນັ້ນນະ ນາຍເພິ່ນນັ້ນນະ 17 18 ຄົນນັ້ນນະ ເອົາໄປກິນຊະ. ຂໍໃຫ້ຟ້າດິນຫັ້ນ ຈົ່ງລົງໂທດລົງທັນມັນ ຂໍພະຍາຄຸດພະຍານາກລົງຫົວມັນລົງຊະ. ເຖິງເວລາແລ້ວ ເວລານີ້ນະ ພີ່ນ້ອງເອີຍ. ເອົາ ຕົວນີ້ລະ ພໍ່ລຸງເອີຍ ຂໍໃຫ້ພໍ່ລຸງມີອາຍຸຍືນຍາວ 20 ພັນພະວັດສາ ຈົ່ງຢ່າໄດ້ມີເຈັບມີໄຂ້ ຢ່າໄດ້ມີພະຍາດອາຄາດທິໂລຄາ ພາລູກພາຫຼານ ພານ້ອງພານຸ່ງ ຕໍ່ສູ້ກູ້ຊາດເອົາບ້ານເອົາເມືອງເຮົາໃຫ້ມັນໄດ້. ໂອເຄ ຂອບໃຈພໍ່ລຸງ. ສາທຸ ສາທຸ ຂອບໃຈເດີ ບາຍ. ເນາະ ອັນນີ້ຈັ່ງແມ່ນນັກຕໍ່ສູ້ເພິ່ນວ່າ ບໍ່ແມ່ນປັບເຂົ້າມາແລ້ວມາຂັດກັນຈັກໂລດ ມັນບໍ່ແມ່ນເນາະ ພີ່ນ້ອງເນາະ ໃຫ້ຄິດວ່າຈັ່ງຊັ້ນນະ. ການຕໍ່ສູ້ຕ້ອງໃຫ້ມີກົດມີເກນຂອງການຕໍ່ສູ້. ຮາໂລ ສະບາຍດີ. ສະບາຍດີ. ລຸງແສງຫວາ? ເຈົ້າ ແມ່ນແລ້ວ ເຊີນເດີ. ໂອ້ ສາບແຊ່ງໂຫດຂະໜາດເນາະ. ວ່າຈັ່ງໃດ ເອົາ ວ່າກັນ. ລະສຳລັບຂ້ອຍກໍຟັງທຸກມື້ຫັ້ນລະ ກໍຢາກຟັງຍາກໜ້ອຍໜຶ່ງ ເພາະວ່າມັນມີວາຍຟາຍຫັ້ນນະ. ອໍ ມີບັດຫຼຸດບັດໄປຫຍັງຫັ້ນລະ. ແຕ່ວ່າຂ້ອຍກໍມີອັນນ່າ ແນວຄິດແນວໜຶ່ງທີ່ວ່າຢາກເສີມໜ້ອຍໜຶ່ງວ່າຊັ້ນຊະ. ເຈົ້າ ເຊີນ. ແຕ່ວ່າຂ້ອຍເບິ່ງລາຍການນັ້ນນະ ມັນຢາກມີແຕ່ລາຍການແບບອັນນ່າ ເຮົາເວົ້າກັນແບບນີ້ແຫຼະທຸກວັນ ແບບອັນນ່າ ປ້ອຍດ່າບໍ ສາບແຊ່ງບໍ ອີ່ຫຍັງຫັ້ນນະ. ຂ້ອຍຢາກໃຫ້ມັນມີລາຍການຈັກ ຍັງບໍ່ມີ ໃຫ້ມັນມີຈັກຊົ່ວໂມງໜຶ່ງວ່າຊັ້ນຊະ ແບບວ່າປະເພດວ່າ ເວົ້າກ່ຽວກັບນະໂຍບາຍໂດຍສະເພາະນະ ແບບວ່າຍົກຕົວຢ່າງ ເຮົາມີການປ່ຽນແປງບໍ ອີ່ຫຍັງຫັ້ນນະ. ເຈົ້າ. ແຕ່ວ່າລັດຖະທຳມະນູນວ່າຊັ້ນຊະ ອາດຈະຕັ້ງວ່າຊິເປັນແນວໃດ ແນວໃດ ແນວໃດ ແຕ່ລະສາຍການຈັດຕັ້ງຫັ້ນນະ. ຢາກໃຫ້ມັນມີແນວລາຍການແບບນັ້ນອອກມາເວົ້າ ເພາະວ່າອັນນີ້ມັນເປັນການຊັກຊວນເອົາຄົນທີ່ວ່າ ຄົນທີ່ເຂົາລໍຄອຍວ່າຖ້າປ່ຽນໄປແລ້ວມັນຊິເປັນຫຍັງ ມັນກໍມີຫຼາຍດຽວນີ້ນະ. ເຈົ້າ. ເພາະວ່າຄືລະບົບອັນນ່າ ຄືວ່າລະບອບພະລາຊະອານາຈັກລາວເນາະ ມັນກໍ ເຈົ້າ. ຄັນວ່າດີມັນກໍດີຢູ່ ຄັນວ່າຊົ່ວມັນກໍມີຫຼາຍຫັ້ນນະ. ເຈົ້າ. ບັດນີ້ເຮົາກໍມາເຖິງຍອດໂລກແລ້ວຫັ້ນນະ ຄົນກໍຍັງລໍຄອຍວ່າ ອັນນ່າ ຄັນຖ້າມີການປ່ຽນແປງແລ້ວ ຈະມີການດັດແປງຫຍັງແດ່ ລັດຖະທຳມະນູນທີ່ວ່າຈະເກີດຂຶ້ນມາໃໝ່ຫັ້ນນະ. ເຈົ້າ. ຍົກຕົວຢ່າງວ່ານາຍົກບໍ ຕ້ອງເປັນຄົນແນວໃດ ການຄັດເລືອກຫັ້ນນະ. ເຈົ້າ. ການຄັດເລືອກຜູ້ນຳບໍ ແລ້ວກໍລວມທັງສະພາ ລວມທັງທຸກສິ່ງທຸກຢ່າງຫັ້ນແຫຼະ ລົງມາຈົນຮອດນີ້ແຫຼະ ອັນນ່າ ພໍ່ບ້ານ ພໍ່ອັນຕາແສງຊີ້ແຫຼະ ວ່າຄົນຜູ້ກ່ຽວຕ້ອງເປັນແນວໃດແນວໃດຫັ້ນນະ ແບບວ່າ ຂ້ອຍຄິດວ່າຢາກໃຫ້ມັນມີລາຍການແບບນີ້ອອກມາ ເຈົ້າ. ໂດຍສະເພາະ ແບບວ່າບໍ່ມີຄົນໂທຫັ້ນນະ. ເຈົ້າ. ກໍຊິວ່າລາວອອກມາປາໄສເລື່ອງລັດຖະທຳມະນູນໂດຍສະເພາະ ແຕ່ເຮົາຈັດເປັນຂະແໜງ ຂະແໜງ ຂະແໜງ ແຕ່ລະກະຊວງ ກະຊວງອີ່ຫຍັງຫັ້ນນະ. ເຈົ້າ. ແລ້ວກໍລະບົບການປົກຄອງແບບໃດ ເງິນດຳເງິນເດືອນແບບໃດ ແລ້ວກໍກົດໝາຍແບບໃດ ຫຼື ຍົກຕົວຢ່າງຄືອາເມລິການີ້ແຫຼະ ສຸລານາລີບໍ ຫຼິ້ນຊູ້ຊື້ເມືອທ່ານບໍ ເຮົາຈະຍົກໄປແບບໃດ ຖ້າໃຫ້ໃຜຂຶ້ນໄປເປັນໃນລະດັບຜູ້ນຳແມ່ນຫຍັງຫັ້ນນະ. ເຈົ້າ. ຂ້ອຍຢາກໃຫ້ມີແບບລາຍການແບບນີ້ອອກມາເພີ່ມນະ ເພາະວ່າມັນຈະເປັນການຊັກຊວນໃຫ້ຄົນ ດຶງເອົາໃຈຄົນວ່າ ໂອ້ ລະບົບມັນຈະເປັນແນວນັ້ນ ແນວນັ້ນ ແນວນັ້ນ ແນວທາງໄປ. ອັນນີ້ເຮົາມີແຕ່ວ່າປ່ຽນ ປ່ຽນ ປ່ຽນ ເຮົາບໍ່ໄດ້ຮູ້ຈັກວ່າປ່ຽນໄປແບບໃດ ແບບເກົ່າ ຄົນຫຼາຍຄົນກໍບໍ່ມັກແບບເກົ່າຫັ້ນນະ. ເຈົ້າ. ເວົ້າບົດສຸດໄປ ປັດຈຸບັນນີ້ຮູ້ວ່າລະ ມັນເລະຕຸ້ມເປະແລ້ວ ບໍ່ມີໃຜ ແມ້ແຕ່ໝາມັນຍັງແລ່ນໜີແລ້ວ ອັນນະ ເວົ້າບົດສຸດຫັ້ນນະ. ບັດນີ້ຄົນເຮົາໃຜກໍຢາກລໍຄອຍວ່າ ເອົ້າ ຄັນປ່ຽນແລ້ວຊິໄປແນວໃດ ໃຜກໍສູ້ກັນທາງນອກຫັ້ນນະ. ກໍຊິໄປແບບເກົ່າຫັ້ນນະ ຄົນກໍ ຄັນຊິເວົ້າແລ້ວ ຄົນເຮົາແຕ່ສະໄໝແຕ່ກ່ອນກໍ ມັນກໍມີຫຼາຍແນວເນາະ. ເຈົ້າ. ບ້ານເສັກເມືອງເສຍວ່າຊັ້ນຊະ ກໍຊິຕີກັນກໍບໍ່ໄດ້. ຍັງວ່າເຮົາມາຮອດເມືອງຈະເລີນແລ້ວຫັ້ນນະ ຢາກໃຫ້ມີແບບວ່າຜູ້ໃດວ່າ ຄືວ່າ ດຣ. ບຸນທອນບໍ ອາຈານສິດບໍ ຫຼືແມ່ນໃຜກໍໄດ້ນະ ທີ່ວ່າປັນຍາຊົນ ຫຼືວ່າຜູ້ນຳຫັ້ນນະ ແບບວ່າວາງລັດຖະທຳມະນູນອອກມາ ເອົາມາເວົ້າທຸກມື້ ທຸກມື້ ທຸກມື້ ເປີດຫັ້ນນະ. ຂ້ອຍຄິດວ່າມັນກໍຊິດີກວ່າເຮົາໄປເປີດຂ່າວໄທຂ່າວຫຍັງຫັ້ນນະ. ເຈົ້າ ເຈົ້າ. ທີ່ວ່າລາຍການທີ່ວ່າຊົ່ວໂມງມັນວ່າງຫັ້ນນະ. ເຈົ້າ. ເປັນການຊັກຊວນແບບດຶງເອົາຄົນລຸ້ນຫຼັງ ຫຼືວ່າລຸ້ນເກົ່າລຸ້ນໃໝ່ ລຸ້ນໃດກໍຕາມແຫຼະ ແຕ່ວ່າໃຫ້ເຂົ້າໃຈວ່າ ໂອ້ ຄັນຖ້າປ່ຽນໄປແລ້ວ ມັນຈະຕ້ອງເປັນຮູບການ ມາຮູບການແບບຊັ້ນຫັ້ນນະ ມາດຕະການມັນຕ້ອງອອກມາແນວນັ້ນຫັ້ນນະ. ເຈົ້າ. ຂ້ອຍຢາກໃຫ້ມີແບບນັ້ນອອກມາຈັກຊົ່ວໂມງໜຶ່ງວ່າ ກໍໂອເຄແລ້ວ ແຕ່ລະຊົ່ວໂມງ ຄັນນຳໄປບໍ່ສຸດກໍເວົ້າຕໍ່ໄປເລື້ອຍໆ ແລ້ວກໍສາຍໂອເວີ ໂອເວີອັນເກົ່າຫັ້ນນະ. ແຕ່ລະມື້ຈະຕ້ອງເປີດຕົວນັ້ນ ຖ້າບໍ່ສຸດກໍມື້ໜ້າກໍເປີດຕໍ່ ສຸດແລ້ວກໍເປີດມາແຕ່ຕົ້ນອີກ ທຸກມື້ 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 ເວົ້າເລື່ອງນະໂຍບາຍຂອງເຮົາຫັ້ນນະ. ເຈົ້າ. ຂ້ອຍຄິດວ່າແບບຊັ້ນ ເຈົ້າ ຂ້ອຍຢາກໃຫ້ມັນມີແບບນັ້ນນະ ໄອເດຍຂ້ອຍ ເພາະວ່າ ອັນນີ້ເຮົາມັນກໍເວົ້າກັນໄປ ປາກຄວາມກັນມາອີ່ຫຍັງ ມັນກໍບໍ່ໄປບໍ່ມາທາງໃດລະ. ຄົນທີ່ຈະຮູ້ແຈ້ງຕາສະຫວ່າງ ມັນກໍບໍ່ສະຫວ່າງເທື່ອນະ. ຄົນເມືອງລາວເຂົາກໍຄິດຄືກັນວ່າ ເອົ້າ ຊິເປັນແບບໃດ? ຊິເປັນແບບອາເມລິກາ ຫຼືຊິເປັນແບບຝຣັ່ງບໍ? ຫຼືຊິເປັນແບບເຢຍລະມະນີບໍ? ຊິເປັນແບບແຄນາດາບໍ? ຫຼືຊິເປັນແບບໄທບໍ? ຕ່າງຄົນໄປກໍຕ່າງຄອນແຄນຫັ້ນນະ ແບບວ່າບໍ່ມີຄວາມໝັ້ນໃຈ ວ່າຊັ້ນຊະ. ຄັນຖ້າເຮົາມີວ່າລາຍການເລື່ອງລັດຖະທຳມະນູນໂດຍກົງໂລດ ວ່າຊັ້ນຊະ. ຄັນຖ້າມີການປ່ຽນແປງ ເຮົາຈະເປັນອັນນັ້ນອັນນັ້ນອັນນັ້ນນະ. ແນວໃດມັນຈະດີ ມີຫຍັງກໍແບບວາງກັນອອກມາໃຫ້ຄົນຟັງຄົນເບິ່ງໂລດ. ຂ້ອຍຄິດວ່າໂຕນີ້ມັນຊິເປັນພື້ນຖານທີ່ວ່າເປັນການ ອັນນ່າ ຊັກຊວນຫັ້ນນະ ຊວນໃຈປະຊາຊົນລາວເຮົາໃນໂລກນີ້ນະ ເຈົ້າ ໃຫ້ຫັນເຫເຂົ້າຫາກັນໄວທີ່ສຸດ. ເພາະວ່າໃຜກໍຮູ້ຈັກວ່າ ໂອ້ ເຈົ້າ ໂຕນີ້ຄືຍົກຕົວຢ່າງວ່າທີ່ເປັນແບບວ່າກົດໝາຍ ກໍເຮົາຊິເອົາແບບອາເມລິກາເຄິ່ງໜຶ່ງບໍ ຂອງເຢຍລະມະນີເຄິ່ງໜຶ່ງບໍ ຫຼື ເຈົ້າ ຊິເອົາຂອງພາກສ່ວນໃດ ຫຼືວ່າດັດແປງເອົາໂຕມັນດີທີ່ສຸດຫັ້ນນະ. ເຈົ້າ ການລັກໂມກສົກຫໍ່ເປັນແນວໃດ ໂທດໜັກໂທດເບົາເປັນແນວໃດ ໂທດການເມືອງເປັນແນວໃດ ໂທດຫຼິ້ນສາວເປັນແນວໃດ ຄືກັນກັບອາເມລິການີ້ແຫຼະ. ຍົກຕົວຢ່າງວ່າເຮົາເຂົ້າໄປ ຄືຄົນເຮັດການນຳອັນນັ້ນ ລັດຖະບານອາເມລິກາ ຊິເຂົ້າໄປເວັບໄຊອັນນັ້ນ ຜ່ານອັນນັ້ນ 5 second ກໍຖືກ fire ໂລດຫັ້ນນະ. ເຈົ້າ ຄົນໃຜກໍຢາກເຫັນແບບຊັ້ນ ຢາກຟັງແບບຊັ້ນຫັ້ນນະ ຄວາມເດັດດ່ຽວຂອງລັດຖະທຳມະນູນທີ່ວ່າຈະວາງອອກມາປົກຄອງໃນລະບົບການປ່ຽນແປງໃໝ່ຫັ້ນນະ. ເຈົ້າ ໃຜກໍຢາກຮູ້ນະ ແຕ່ວ່າອັນນີ້ມັນກໍເປັນຜົນດີແນວໜຶ່ງ ແຕ່ວ່າກໍບໍ່ເປັນຜົນບໍ່ດີແນວສອງ ເພາະວ່າໝວດນີ້ມັນຄົນຂີ້ລັກເດ້ ໝວດໂຈນ 500 ຢູ່ເມືອງລາວຊຸມື້ ຄັນຖ້າເຮົາວາງໂຕນີ້ອອກໄປ ມັນກໍອາດຈະເອົາຂອງເຮົາໄປໃຊ້ກ່ອນຫັ້ນນະ. ເຈົ້າ ມັນກໍອາດເປັນດີ ມັນກໍເປັນການປ່ຽນໄປໃນໂຕຫັ້ນນະ. ດຽວນີ້ມັນກໍເຮັດແນວນັ້ນຢູ່ແລ້ວ ທຸກຄັ້ງທີ່ອັນນ່າ ໝວດອັນນ່າ ທີ່ເຮົາເວົ້າກັນຢູ່ດຽວນີ້ຫັ້ນນະ ມັນກໍເອົາໄປໃຊ້ຢູ່ແລ້ວ. ມັນກໍເໝືອນເຮົາເປີດໂຮງຮຽນມະຫາໄລໃຫ້ມັນວ່າຊັ້ນຊະ. ແຕ່ມັນກໍປ່ຽນໄປໃນໂຕ ແລ້ວມັນ ຄົນບໍ່ມີທາງອອກ ມີຄວາມຮູ້ກໍເວົ້າໂຕກໍຕາມຕາຍ ມັນກໍ ເຈົ້າ ຄົນເຮັດບໍ່ເປັນວ່າຊັ້ນຊະ ປົກຄອງປະເທດບໍ່ເປັນ. ຄັນຖ້າເຮົາມີແບບນີ້ອອກມານີ້ ຂ້ອຍຄິດວ່າມັນຊິໄວກວ່ານີ້. ອັນນີ້ເຮົາມັນຄືວ່າຄ້າຍໆ ມັນບໍ່ໄປບໍ່ມາຫັ້ນນະ. ຫຼືວ່າຈະລົງຄິດແນວໃດເນາະ? ຈັ່ງວ່າເຮົາກໍສຶກສາກັນ ບໍ່ເປັນຫຍັງ. ສຳລັບຫຼານນັ້ນມັນມີໄອເດຍແບບນັ້ນ ຢາກໃຫ້ມີລາຍການອັນນັ້ນເພີ່ມ ຈັກຊົ່ວໂມງໜຶ່ງວ່າຊັ້ນຊະ. ຄັນວ່າເປັນໄປໄດ້ວ່າຊັ້ນຊະ ຄັນເປັນບໍ່ໄດ້ແລ້ວກະ ເປັນຄວາມຄິດທີ່ດີຢູ່ດອກ ລົມກັນເບິ່ງຫັ້ນນະ. ເຈົ້າ ເພາະວ່າມັນເປັນການວ່າງເປົ່າຫຼາຍ ມັນຄົນເຮົາໂທເຂົ້າມາກໍເພິ່ນເວົ້າ ເຈົ້າເວົ້າ ຂ້ອຍເວົ້າ ມັນບໍ່ໄປບໍ່ມາເດ້. ມັນບໍ່ເປັນຫຼັກຫັ້ນນະ ຢາກໃຫ້ມັນມີແນວເປັນຫຼັກທີ່ວ່າຄົນບໍ່ມີການປ່ຽນແປງໄດ້. ເຈົ້າ ສິ່ງທີ່ເຮົາເວົ້າອອກໄປ ສິ່ງທີ່ເຮົາວ່າອອກໄປ ໃຫ້ມັນເປັນຜົນວ່າ ໂອເຄ ອັນນັ້ນມັນເປັນມະຕິທີ່ວ່າເຮົາຈະປະຕິບັດໃນອະນາຄົດ ຖ້າເຮົາມີການປ່ຽນແປງຫັ້ນນະ. ເຈົ້າ ຢາກໄດ້ຍິນແບບນັ້ນ ຄົນສ່ວນຫຼາຍເຂົາກໍຮຽກຮ້ອງ ແລ້ວກໍຄອມເພລນທາງນອກ ຈົ່ມວ່າ ໂອ້ຍ ມີແຕ່ປ້ອຍດ່າກັນໄປກັນມາ ບໍ່ໄປບໍ່ມາທາງໃດ ຄົນຫຼາຍຄົນກໍຈົ່ມອີ່ຫຍັງຫັ້ນນະ. ນີ້ຫຼານກໍເອົາຕາມໄອເດຍຂອງປວງຊົນ ທັງຊາດທັງທົ່ວໄປມາເວົ້າໃຫ້ຟັງວ່າ ຄົນຕ້ອງການຢາກໄດ້ຍິນແບບນັ້ນ ຢາກໄດ້ເຫັນແບບນັ້ນ ຢາກຟັງແບບນັ້ນຫັ້ນນະ. ເຈົ້າ ກໍເທົ່ານັ້ນແຫຼະ ບໍ່ມີຫຍັງດອກ ເຈົ້າ ກໍມີແຕ່ເທົ່ານັ້ນແຫຼະ. ໂອເຄ ຄັນຖ້າວ່າມັນບໍ່ດີກໍຖິ້ມ ຄັນວ່າມັນດີກໍໄປປຶກສາກັນເບິ່ງ. ເຈົ້າ ໂອເຄ ຂອບໃຈເດີ. ໂອເຄ ເອົາ ຢູ່ດີມີແຮງເດີ ລຸງເດີ. ເຈົ້າ ຂອບໃຈ ບາຍ. ລາຍການຂອງຂ້າພະເຈົ້າ ສຽງຈາກປະຊາຊົນຄົນຕໍ່ສູ້ ກໍເບິດເວລາລົງພໍດີເນາະ. ກະລາຍການຕໍ່ໄປກະເປັນຂອງລາຍການຍາເອື້ອຍແສງອະລຸນເນາະ. ພີ່ນ້ອງກະຕິດຕາມລາຍການຂອງເພິ່ນ ກະຕ້ອງໂທເຂົ້າມາຊົມລາຍການເພິ່ນເນາະ ບໍ່ເປັນຫຍັງ. ລາຍການຜູ້ຍິງເນາະ ລາຍການແມ່ຍິງ ບໍ່ແມ່ນຜູ້ຍິງ ແມ່ຍິງ. ພີ່ນ້ອງສົນໃຈກະໂທເຂົ້າມາວ່າກັນ ອອກຄວາມຄິດຄວາມເຫັນນຳເພິ່ນເນາະ. ລາຍການການເມືອງຂອງເຮົານີ້ກະເບິດເວລາລົງພໍດີ. ຂໍຂອບອົກຂອບໃຈທຸກສຽງທຸກສາຍທີ່ໃຫ້ຄວາມສະໜັບສະໜູນອຸ້ມຊູເປັນປະຈຳທຸກມື້ທຸກມື້ເນາະ. ຫາກວ່າພິທີກອນ ຫຼືວ່າໂຄສົກຜູ້ນີ້ນີ້ເວົ້າບໍ່ຖືກອົກຖືກໃຈພໍ່ແມ່ພີ່ນ້ອງ ກະເຮົາຄົນຜູ້ດຽວເຮັດວຽກນຳໝູ່ຫຼາຍຄົນເນາະ ກະຫວັງວ່າພີ່ນ້ອງຊິໃຫ້ອະໄພ. ມັນຂອງທຳມະດາລະ ຜູ້ດຽວເຮັດວຽກນຳຫຼາຍຄົນ ກະຊິໃຫ້ຖືກໃຈເບິດທຸກຄົນ ມັນກະເປັນໄປບໍ່ໄດ້ເນາະ. ເອົາ ຕໍ່ຈາກລາຍການຂອງຂ້າພະເຈົ້າໄປນີ້ ກະເປັນລາຍການຂອງຍາເອື້ອຍແສງອະລຸນ ລາຍການແມ່ຍິງ ກະເຊີນເຂົ້າໄປຕິດຕໍ່ຊົມເພິ່ນໄດ້ເລີຍເນາະ. ສະບາຍດີ. ການປະກາດຂ່າວດີສຳລັບສັງຄົມລາວ ຄືຜົນປະໂຫຍດຂອງການແຕ່ງງານທີ່ສົມບູນພູນສຸກ ໃນອົງການສະມາຄົມ